ະບາຍດີ ສະບາຍດີເອື້ອຍໆທັງສາມທ່ານເນາະ ແລ້ວກໍສະບາຍດີຜູ້ເຂົ້າຮ່ວມທຸກຄົນ. ຍິນດີຕ້ອນຮັບເຂົ້າສູ່ Panel Discussion ຫົວຂໍ້ທຳອິດສຳລັບມື້ນີ້ ເຊິ່ງວ່າຈະມາໃນຫົວຂໍ້ ທັກສະສຳຄັນໃນໂລກຍຸກໃໝ່ໃຫ້ຜູ້ປະກອບການໄດ້ກຽມພ້ອມ New World Skills for New Gen Entrepreneurs ກັບບັນດາແຂກກິດຕິມະສັກຂອງເຮົາທັງສາມທ່ານ. ດຽວຈະຂໍລົບກວນເອື້ອຍໆທັງສາມທ່ານແນະນຳຕົວເນາະ. ດຽວຂໍເລີ່ມທີ່ເອື້ອຍທັນຍາເລີຍ. ໂດຍ ສະບາຍດີ ສະບາຍດີທຸກຄົນເນາະ. ຂ້າພະເຈົ້າຊື່ ທະນະພາ ນະວະລາດ ເປັນ CEO ຂອງ Phonica Education ເຈົ້າ. ໂດຍ ສະບາຍດີ ເອື້ອຍຊື່ວ່າເອື້ອຍກິຟເນາະ ປະລິນຍາກອນປັນຍາທິບ ເປັນ CEO ຂອງໂຮງຮຽນນານາຊາດປັນຍາທິບ. ນອກຈາກໂຮງຮຽນນານາຊາດປັນຍາທິບແລ້ວ ເຮົາກໍຍັງມີ Saint Hughes ເນາະ. ທຸກຄົນເຫັນບໍ່ Saint Hughes ຢູ່ນອກຕັ້ງບູດເນາະ ສາມາດໄປສອບຖາມໄດ້ເນາະ. ທາງເຮົານີ້ແມ່ນເລີ່ມຈາກວ່າ ໂຮງຮຽນນານາຊາດປັນຍາທິບນີ້ ມັນເລີ່ມຈາກຄວາມຮັກທີ່ແມ່ມີຕໍ່ລູກ ແລະ ຢາກສ້າງ ecosystem ຄົບວົງຈອນ ຈາກອະນຸບານ ປະຖົມ ມັດທະຍົມ ຕອນນີ້ເຮົາກໍມີວິທະຍາໄລແລ້ວເນາະ ສາມາດໄປສອບຖາມໄດ້. ໂດຍ ໂດຍ ຂອບໃຈເອື້ອຍກິຟ. ເອື້ອຍເຈີນຕໍ່ເລີຍ. ໂອເຄ ສະບາຍດີຕອນເຊົ້າ ຕື່ນກັນໝົດແລ້ວບໍ່ຫັ້ນ? ຕື່ນແລ້ວເນາະ ເອື້ອຍກໍຕື່ນແລ້ວຄືກັນ. ເອື້ອຍຊື່ເອື້ອຍເຈີນເນາະ ຫຼືວ່າ ເພັດມະນີ ວິຍະເດດ ເປັນຜູ້ກໍ່ຕັ້ງສູນພາສາອັງກິດ UTD ທີ່ເປັນສູນທັງຮຽນພາສາອັງກິດ ແລ້ວກະກຽມ IELTS ແລ້ວກະໄປຕໍ່ຕ່າງປະເທດເນາະ ທີ່ຈະພະຍາຍາມເຮັດໃຫ້ມັນຄົບຈົບໃນທີດຽວ ຢູ່ທີ່ UTD. ດຽວຈັກໜ້ອຍ section ຕໍ່ໄປເຮົາຄ່ອຍມາລົມກັນຫຼາຍຂຶ້ນ. ຄັນພວກນ້ອງທຽມມີຄຳຖາມຫຍັງ ກັບມື້ນີ້ມີເອື້ອຍສາມຄົນທີ່ຢູ່ນີ້ກະເຕັມທີ່ໂລດເນາະ ກຽມຄຳຖາມມາເລີຍ. ໂດຍ ຂອບໃຈ. ໂດຍ ຂອບໃຈເອື້ອຍທັງສາມທ່ານເນາະ. ເຊິ່ງຈະເຫັນໄດ້ວ່າແຂກມື້ນີ້ຂອງພວກເຮົາໃນ session ທຳອິດ ເຮົາຈະມາຈາກໃນຂົງເຂດຂອງການສຶກສາ ແລ້ວກະຈະມາຊ່ວຍແຊໃນເລື່ອງຂອງທັກສະທີ່ຈຳເປັນສຳລັບນ້ອງໆ ຫຼືຜູ້ເຂົ້າຮ່ວມງານໃນມື້ນີ້ວ່າ ມີຫຍັງແດ່ທີ່ວ່າເຮົາຈຳເປັນທີ່ຈະຕ້ອງມີ ທັກສະໃດທີ່ສຳຄັນເນາະ. ແລະ ມື້ນີ້ມາພົບກັບປຸ້ຍເອງ ທີ່ຈະຮັບໜ້າທີ່ເປັນ moderator ເນາະ ຮ່ວມກັບທາງ ໂດຍ ແອມແອມ ເນາະ ຈາກ Star Innovation ຈະມາດຳເນີນເປັນ moderator ສຳລັບ session panel ຂອງເຮົາເນາະ. ໂດຍ ເຊິ່ງວ່າແອມຂໍເລີ່ມເລີຍເນາະ ກໍຄືທີ່ທຸກຄົນຮູ້ເນາະວ່າໃນຍຸກນີ້ບັນດາຜູ້ປະກອບການຫຼາຍໆທ່ານເນາະ ເພິ່ງເບິ່ງເຫັນວ່າທັກສະສະເພາະດ້ານແມ່ນມີຄວາມສຳຄັນຫຼາຍ ໂດຍບໍ່ວ່າຈະເປັນທັກສະທາງດ້ານຂອງ soft skill ເອງ ຫຼືວ່າ hard skill ເອງກໍດີເນາະ. ເຊິ່ງວ່າເອື້ອຍໆທັງສາມທ່ານກໍເປັນໜຶ່ງໃນຜູ້ປະກອບການທີ່ວ່າຢູ່ໃນ ສປປ ລາວ ໂດຍນ້ອງເລີຍມີຄວາມສົນໃຈເນາະ ແລະ ຢາກຂໍຖາມວ່າ ເປັນຫຍັງເນາະວ່າໄວໜຸ່ມສະໄໝນີ້ຈຶ່ງຕ້ອງມີທັກສະຜູ້ປະກອບການ? ໂດຍລະ ສຳລັບຄຳຖາມນີ້ເນາະ ແອມຂໍອະນຸຍາດໃຫ້ເອື້ອຍເຈີນເນາະຕອບກ່ອນ. ໂດຍ Hello test test ສຽງກ່ອນໃຫ້ມັນໄດ້ຍິນແຈ້ງເນາະ. ເອື້ອຍເອງແມ່ນໄທເມືອງຫຼວງເດີ ຄັນວ່າຄຳເວົ້າໂຕໃດທີ່ວ່າບໍ່ແຈ້ງກະໃຫ້ທາງນ້ອງແອມແອມແປໃຫ້ເນາະ ສຳນຽງສຽງເວົ້າ. ເອື້ອຍຄິດວ່າທຸກຄົນເນາະ ທີ່ວ່າແມ້ແຕ່ເຮົາຈະເຮັດ business ຫຼືບໍ່ເຮັດ business ກໍຕາມ ການທີ່ເຮົາມີ entrepreneur mindset ແມ່ນສິ່ງທີ່ສຳຄັນ. ມັນສຳຄັນຈັ່ງໃດ? ມັນສຳຄັນບໍ່ວ່າເຮົາຈະຮຽນໜັງສືຢູ່ນະຕອນນີ້ mindset ທີ່ເຮົາໃຊ້ໃນການຄິດຕ່າງໆ ຈາກປະສົບການທີ່ໄດ້ຮຽນຮູ້ກັບນ້ອງໆ ນັກຮຽນໄວລຸ້ນລຸ້ນໃໝ່ທີ່ເກີດຂຶ້ນມາ ເອື້ອຍຄິດວ່າ critical thinking skill ຫຼືວ່າການຄິດທີ່ວ່າບໍ່ພຽງແຕ່ຄິດ ຕື້ນໆ ແຕ່ວ່າຄິດໃຫ້ມັນເລິກຂຶ້ນເປັນ skill ທີ່ເອື້ອຍຄິດວ່າມີຄວາມຈຳເປັນ. ເປັນຫຍັງເຮົາຈຶ່ງເວົ້າໂຕນີ້ເນາະ? ຕົວຢ່າງເຊັ່ນວ່າເວລາທີ່ເອື້ອຍໄດ້ໃຫ້ຄຳປຶກສານັກຮຽນທີ່ໄປຮຽນຕໍ່ຕ່າງປະເທດ ຫຼືວ່າພວກນ້ອງເອງຕອນທີ່ວ່າຂຶ້ນມະຫາໄລ ເປັນບໍ່ທີ່ເຮົາບໍ່ຮູ້ວ່າຊິໄປຮຽນຫຍັງຕໍ່? ແລ້ວເຮົາວ່າ ເອີ ເບິ່ງໝູ່ເອົາຊະ ໝູ່ຜູ້ນີ້ຊິໄປຮຽນສາຂາບໍລິຫານທຸລະກິດ ເຮົາກໍໄປນຳກັນເປັນແຖວ. ອັນນີ້ເຮົາຕ້ອງກັບມາຄິດຄືນວ່າ ແບບວ່າເຮົາມີຄວາມຄິດທີ່ເປັນ critical thinking ບໍ່ ວ່າມັນແມ່ນສິ່ງທີ່ເຮົາຕ້ອງການແທ້ບໍ່? ມັນແມ່ນສິ່ງທີ່ວ່າຕໍ່ໄປເຮົາຢາກເອົາໄປນຳໃຊ້ ຫຼືວ່າມັນເປັນອີ່ຫຍັງທີ່ວ່າມີຂໍ້ດີ ຫຼືຂໍ້ເສຍຈັ່ງໃດ? ເອື້ອຍຄິດວ່າ skill ໂຕນີ້ເປັນ skill ທີ່ວ່າໄວໜຸ່ມທຸກຄົນຕ້ອງໄດ້ພາກັນພັດທະນາ ແມ່ນແຕ່ເອື້ອຍເອງຄືກັນ. ເວລາທີ່ເຮົາເຫັນອີ່ຫຍັງຈັກຢ່າງທີ່ເປັນ offer ຫຼືວ່າເຂົາເຈົ້າເອົາມາໃຫ້ ມັນມີຂໍ້ດີໂຕໃດແດ່ ແລ້ວມັນມີຂໍ້ເສຍໂຕໃດແດ່? ບໍ່ແມ່ນວ່າທຸກຢ່າງຈະດີໄປໝົດ ຫຼືທຸກຢ່າງຈະບໍ່ດີໄປໝົດ. ສະນັ້ນມັນຈະມີສອງມຸມມອງທີ່ວ່າເຮົາສາມາດເຫັນໄດ້ໂຕນີ້ເນາະ. ແລ້ວໂຕນີ້ມັນກໍຈະລິງມາຕໍ່ທີ່ເປັນ communication skill ກໍຄືທັກສະການສື່ສານ. ທັກສະການສື່ສານ ເວລາທີ່ເຮົາເວົ້າວ່າ ເອົ້າ ມັນກໍແມ່ນການສື່ສານຊື່ໆ ແຕ່ພວກນ້ອງລອງສັງເກດເບິ່ງວ່າ ເວລາທີ່ເຮົາລົມ ບາງທີຄືເອື້ອຍເຈີນເອງ ຕອນນີ້ເອື້ອຍໃຫ້ເຕັມ 10 ຕອນນີ້ລົມກັບພວກນ້ອງ ໃຫ້ພວກນ້ອງໄປເລີຍເຕັມ 10 ອັນນີ້ແມ່ນສົ່ງໄປລະ message ໄປ 10 ແຕ່ບາງທີພວກນ້ອງໄດ້ຮັບແຕ່ສອງກໍມີ. ຄວາມຮັບຮູ້ມັນອາດຈະຕ່າງກັນ. ສະນັ້ນເຮົາຕ້ອງໝັ້ນໃຈວ່າເຮົາຕ້ອງ communicate ຫຼືສື່ສານຫຼາຍຂຶ້ນ. ແລ້ວກະ assume ໜ້ອຍລົງ ວ່າເດົາວ່າ ຂ້ອຍຄິດວ່າມັນອາດຈະ ພວກແນວນີ້ຈະເຮັດໃຫ້ miscommunication ມັນເກີດຂຶ້ນໄດ້. ສະນັ້ນໂຕນີ້ເນາະ ຈະແມ່ນໂຕສອງສະກິວທີ່ເອື້ອຍເຈິນຄິດວ່າເຮົາສາມາດລອງໄດ້ກ່ອນເລີຍ ກໍຄື CC ເນາະ ຊື່ເອື້ອຍເອງເຈິນເຈິນ communication skill ກັບ critical thinking skill ໂດຍ. ວ້າວ ເອື້ອຍເພິ່ນມາກັບ CC skill ເນາະ ໂດຍ ເຊິ່ງວ່າເປັນໄອເດຍທີ່ດີຫຼາຍເນາະ. ໂດຍສຳລັບໃນມຸມມອງຂອງເອື້ອຍກິຟເອງເດ ໂດຍສຳລັບໂຕນີ້ເນາະ ເອື້ອຍມີມຸມມອງວ່າແນວໃດ? ໂດຍ ຄຳຖາມແມ່ນທັກສະຜູ້ປະກອບການສຳຄັນແນວໃດເນາະ? ຊັ້ນຄັນເອື້ອຍຊິມາຕອບມັນກະງ່າຍໂພດ. ມື້ນີ້ຂໍຖາມພວກນ້ອງຄືນຊະເນາະ ເຮົາມີຂອງແຈກມາຈາກ Saint Hughes ນຳ ຖ້າຜູ້ໃດຍົກມືຕອບ ເຮົາຈະໃຫ້ເລີຍ ບໍ່ຍາກ ງ່າຍໆ. ຢາກຖາມພວກນ້ອງທຸກຄົນວ່າ ຕື່ນມາສິ່ງແລກເຮົາເຮັດຫຍັງ? ຍົກມືເລີຍ. ໄມ ຂໍໄມແດ່ເນາະ. ໂດຍ ຕຽມຂອງເດີ Saint Hughes ຕຽມຂອງແຈກ. ໂດຍ ຂໍລົບກວນທີມງານເອົາໄມໃຫ້ນ້ອງເພິ່ນເລີຍ ທາງດ້ານໜ້າທີ່ເພິ່ນຊີ້ມືກ່ອນເນາະ. ຄຳຖາມແມ່ນຕື່ນມາສິ່ງແລກເຮົາເຮັດຫຍັງເນາະ? ໂດຍ ຍົກມືໃຫ້ທີມງານເຮົາແດ່ເດີ. ຜູ້ນັ້ນບໍ? ຜູ້ນັ້ນບໍ? ຜູ້ໃດ? ໂດຍ ເດ ຜູ້ນີ້ ຜູ້ນີ້ ເບື້ອງຂວາມືນັ່ງຢູ່. ໂດຍ ໂອເຄ. ໂດຍ ຕື່ນມາເຮົາກະເຊັກໂທລະສັບກ່ອນໝູ່ເລີຍ. ແມ່ນບໍ່? ໃຜເຫັນດີນຳແດ່? ໂອ້ ຂອບໃຈທີ່ຕອບຕົງໄປຕົງມາເນາະ ແມ່ນບໍ່? ແລ້ວຄຳຖາມທີສອງ ຮັບໄປເລີຍເນາະ ເປັນຫຍັງເຮົາຄືເຊັກໂທລະສັບ? ຍົກມືເລີຍເນາະ ງ່າຍໆ. ຜູ້ໃດຍົກກ່ອນ? ເຫັນຜູ້ນີ້ຍົກກ່ອນ. ນຸ່ນຫວາ ແມ່ນບໍ່? ໂດຍ ດ້ານໜ້າ ມາຢູ່ນີ້ເລີຍ. ໂດຍ ເປັນຫຍັງເຮົາຄືເຊັກໂທລະສັບເນາະ? ສະບາຍດີເນາະ ຂໍຕອບກໍຄືເຮົາຢາກຮູ້ຂໍ້ມູນ ຫຼືວ່າສິ່ງທີ່ວ່າອັບເດດໃນຕອນນັ້ນວ່າມັນມີຫຍັງເກີດຂຶ້ນໃໝ່ໆໃນໂລກໃບນີ້. ຖືກເນາະ ອັນນີ້ກໍເປັນໄປຕາມທີ່ແພລນໄວ້. ເຮົາຢາກ connect ເຮົາຢາກຮູ້ວ່າເກີດຫຍັງຂຶ້ນ ໝູ່ເຮົາເຮັດຫຍັງລະ IG TikTok ເປັນຈັ່ງໃດລະ ອາກາດເປັນຈັ່ງໃດ ເຮົາຢາກຮູ້ຂ່າວສານ. ບາດນີ້ ເອື້ອຍຢາກຖາມໃຫ້ເຮົາລອງຄິດຄືນເບິ່ງວ່າ ສະໄໝກ່ອນທີ່ເຮົາບໍ່ມີໂທລະສັບນີ້ ເຮົາເຮັດຫຍັງ? ຄຳຖາມສຸດທ້າຍລະໄດ໋ເນາະ. ສະໄໝກ່ອນທີ່ບໍ່ມີໂທລະສັບ. ໂດຍ ຂໍໄມແດ່ເດີ. ໂດຍ ໂດຍ ອາດຈະໄດ້ໄປໄວໆແລ້ວເນາະ. ເອົາໄວໆເລີຍ. ໂດຍ ກະເຊັກໄດ້ຈາກປຶ້ມບັນທຶກ ທີ່ເມື່ອວານນີ້ເຮົາອາດຈະສະຫຼຸບວ່າວຽກທີ່ເຮັດຜ່ານມາແມ່ນຫຍັງ ລະສິ່ງທີ່ເຮົາຈະດຳເນີນການໄປອີກມື້ອື່ນ ສິ່ງແລກທີ່ເຮົາຕ້ອງເຮັດຫັ້ນແມ່ນຫຍັງ. ໂດຍ ຂອບໃຈຫຼາຍໆ. ເອົາ ຂໍສຽງຕົບມືໃຫ້ຜູ້ທີ່ຮ່ວມຕອບເນາະ. ໂອເຄ ສະແດງວ່າຄືນ້ອງເວົ້າເນາະ ສະໄໝແຕ່ກ່ອນເຮົາບໍ່ມີໂທລະສັບ ເຮົາຢູ່ໄດ້ ແຕ່ດຽວນີ້ຮູ້ສຶກວ່າທຸກຄົນກໍເປັນເນາະ ຄັນເຮົາລືມໂທລະສັບ ໂທລະສັບແບັດເບິດນີ້ ຮູ້ສຶກ ໂອ້ ບໍ່ເປັນຕົວຂອງຕົວເອງລະ ມັນຄືມືບໍ່ເຫັນຂ້າງໜຶ່ງເນາະ. ກະຢາກໃຫ້ຈິນຕະນາການວ່າ ມັນແມ່ນໃຜຄິດໄອເດຍວ່າເຮົາຕ້ອງມີໂທລະສັບ ຫຼືວ່າເຮົາກຳລັງກາຍເປັນ product ຂອງ entrepreneur ຢູ່ ທີ່ເພິ່ນຄິດຄົ້ນ. ເອື້ອຍຢາກພາກັບໄປປີ 1876 ຮູ້ບໍ່ຜູ້ໃດເປັນຄົນສ້າງໂທລະສັບແລກ? ມີໃຜຮູ້ບໍ່? ອັນນີ້ກໍຍາກໜ້ອຍໜຶ່ງເນາະ ເອື້ອຍກໍຫາກັບໄປເສີດມາ. ໂອ້ ມີຄົນຮູ້ຫວາ? ຮູ້ຫວາ? ມີຫວາ? ມີບໍ່? ມີບໍ່? ມີໃຜຮູ້ບໍ່? ເອົາ ຂໍຕອບ ແລ້ວກະຄຳຖາມສຸດທ້າຍແທ້ໆລະເນາະ. ເພາະວ່າທີ່ສຳຄັນເຮົາຢາກມາຮັບຟັງນຳເນາະວ່າ ໂອ້ ໂດຍ ອັນບຸກຄົນແລກທີ່ຜະລິດໂທລະສັບແມ່ນ Steve Jobs. ອໍ ໂດຍ ໂອເຄ ທີ່ຈິງແລ້ວ Steve Jobs ແມ່ນ recent ເນາະ ແຕ່ປີ 1876 ນີ້ນະ ແມ່ນ Alexander Graham Bell ເພິ່ນເປັນຜູ້ຄິດຄົ້ນໂທລະສັບ. ແຕ່ໂທລະສັບນີ້ບໍ່ແມ່ນສະມາດໂຟນໃດ໋ ເອື້ອຍເວົ້າແມ່ນໂທລະສັບໃນການສື່ສານ ເພື່ອວ່າແທນທີ່ເຮົາຈະຕ້ອງເຈີກັນນີ້ນະ ເຮົາສາມາດໂທໄປຫາກັນທາງໄກໄດ້ ແມ່ນ Alexander ເນາະ. ສະນັ້ນ ເອື້ອຍຢາກສະຫຼຸບເລີຍຊະເນາະວ່າ ມັນມີຄວາມສຳຄັນຫຼາຍ. ເປັນຫຍັງເຮົາຕ້ອງມີທັກສະຜູ້ປະກອບການ? ຖ້າເຮົາບໍ່ມີ ແລະ ເຮົາບໍ່ເຂົ້າໃຈເຖິງຄວາມສຳຄັນຂອງການເປັນ entrepreneur ເຮົາອາດຈະກາຍເປັນ product ຂອງ marketing ເນາະ ຂອງຄົນທີ່ຢູ່ເບື້ອງຫຼັງ ໃນຄົນທີ່ຄິດຄົ້ນນະວັດຕະກຳໃໝ່ໆເນາະ. ອັນນີ້ກະບໍ່ຈຳເປັນຕ້ອງອະທິບາຍຍາວເນາະ ກະເຫັນດີກັບເຈິນວ່າ critical thinking ກັບການສື່ສານສຳຄັນ. ຢາກຝາກໃຫ້ພວກນ້ອງໄປຄິດຕໍ່ເນາະ. ໂດຍ ຂອບໃຈ. ໂດຍ ຂອບໃຈສຳລັບເອື້ອຍກິຟເນາະ. ໂດຍ ດຽວເຮົາຈະ move ມາເອື້ອຍທັນຍາຕໍ່ເລີຍ. ສຳລັບເອື້ອຍທັນຍາເອງ ຄິດວ່າທັກສະຜູ້ປະກອບການສຳຄັນແນວໃດຕໍ່ກັບໄວໜຸ່ມເຮົາ? ໂດຍ ສະບາຍດີທຸກຄົນ. ດຽວຂໍແນະນຳໂຕອີກບາດໜຶ່ງເນາະ. ຊື່ທະນະພາເດີ ເປັນ ຜູ້ກໍ່ຕັ້ງ Phonica Education ເນາະ ເຊິ່ງໂຮງຮຽນຂອງພວກເຮົາກະຮັບສອນພາສາອັງກິດ ແລະກະ IELTS ເນາະ ຖ້າວ່ານ້ອງໆສົນໃຈກະສາມາດປຶກສາພວກເຮົາໄດ້ຕື່ມເນາະ. ແຕ່ວ່າໃນເລື່ອງຂອງທັກສະຜູ້ປະກອບການເນາະ ໂດຍສະເພາະແລ້ວໃນໄວໜຸ່ມຂອງເຮົາ ຕອນນີ້ເອື້ອຍເຫັນໄວໜຸ່ມເນາະ ຈາກທີ່ວ່າເຮົາຢູ່ໃນຂົງເຂດການສຶກສາມາເກືອບ 10 ປີເນາະ ເຮົາເຫັນໄດ້ວ່າໄວໜຸ່ມສະໄໝນີ້ເລີ່ມບໍ່ຢາກຮຽນໜັງສື ຢາກເປັນຜູ້ປະກອບການແລ້ວ. ແຕ່ວ່າການທີ່ວ່າເຮົາທັງຮຽນ ແລະ ເປັນຜູ້ປະກອບການໄປນຳກັນ ເອື້ອຍກໍເຫັນຫຼາຍຄົນຢູ່ໃນເທຣນ ນະປັດຈຸບັນນີ້. ສະນັ້ນ ໜຶ່ງໃນທັກສະເນາະ ທີ່ຄິດວ່າຄວນມີນະ ໃນການເປັນຜູ້ປະກອບການ ກໍຄືວ່າເຮົາຕ້ອງຮູ້ໃນສິ່ງທີ່ເຮົາບໍ່ຮູ້ວ່າແມ່ນຫຍັງ ແລະ ເຮົາຈະຊອກຫາ ນະຕອນນັ້ນວ່າເຮົາຕ້ອງຂາດຫຍັງແດ່ເນາະ. ທີ່ຈິງແລ້ວເອື້ອຍກໍບໍ່ຢາກໃຫ້ນັກຮຽນປະເພື່ອວ່າໄປເຮັດທຸລະກິດເລີຍ ເພາະວ່າການທີ່ເຮົາຮຽນຢູ່ໃນມະຫາໄລ ຫຼືວ່າຮຽນອີ່ຫຍັງກໍຕາມ ມັນກໍສ້າງທັກສະໄດ້ຫຼາຍໆຢ່າງ ບໍ່ວ່າຈະເປັນ time management ເນາະ ຫຼືວ່າການບໍລິຫານເວລາ ຫຼືວ່າການທີ່ເຮົາໄປ network ຕ່າງໆ ໂຕນີ້ກໍຈະເປັນສິ່ງທີ່ສຳຄັນໃນການທີ່ຈະເປັນຜູ້ປະກອບການໃນອະນາຄົດໄດ້ເນາະ. ຄືເອື້ອຍເອງເນາະ ເອື້ອຍກະ ທີ່ຈິງແລ້ວກໍເປັນນັກວິຊາການ ບໍ່ແມ່ນຜູ້ປະກອບການມາແຕ່ເບື້ອງຕົ້ນ. ສະນັ້ນເອື້ອຍຄິດວ່າສິ່ງທີ່ເອື້ອຍບໍ່ຮູ້ໃນຕອນທີ່ເອື້ອຍເປັນນັກວິຊາການແມ່ນຫຍັງແດ່ ເອື້ອຍກໍມາຫັນໂຕມາປະກອບໃຊ້ເພື່ອທີ່ຈະເປັນຜູ້ປະກອບການໃຫ້ດີຂຶ້ນ. ສະນັ້ນຢາກໃຫ້ແຕ່ລະຄົນລອງນຶກເບິ່ງວ່າໂຕເອງຂາດຫຍັງແດ່ໃນຕອນທີ່ວ່າຍັງເປັນນັກສຶກສາຢູ່ ຫຼືວ່າເປັນໄວໜຸ່ມຢູ່ ແລ້ວເຮົາກໍສາມາດເສີມສ້າງຈາກການໄປຮຽນຮູ້ເອົາຢູ່ ມາໃນ ສຳລັບໃນງານມື້ນີ້ເຊັ່ນດຽວກັນ ກໍຄືອາດຈະມາຮຽນຮູ້ເອົາຕື່ມເນາະ. ສະນັ້ນ keyword ຂອງເອື້ອຍກໍຄືວ່າ know what you don't know ແລ້ວຫຼັງຈາກນັ້ນເຮົາກໍໄປຊອກຮູ້ໃນສິ່ງທີ່ເຮົາຕ້ອງຮູ້ເຈົ້າ. ວ້າວເນາະ ເອື້ອຍໆທັງສາມຄົນເນາະ ກໍຖືວ່າມີມຸມມອງທີ່ວ່າແຕກຕ່າງກັນ ແລ້ວກໍມີບາງມຸມມອງທີ່ວ່າຄ້າຍຄືກັນເນາະ ເຊິ່ງວ່າໜຶ່ງປະເດັນທີ່ສຳຄັນທີ່ວ່າແອມສາມາດຈັບໄດ້ເນາະ ກໍຄືວ່າເຮົາຕ້ອງຊອກຮູ້ ຮູ້ຄິດກ່ອນເນາະ ວ່າຄິດເຂົ້າໄປເປັນ critical thinking ຄິດໃຫ້ເລິກເນາະວ່າ ສິ່ງທີ່ເຮົາຕ້ອງການ ຫຼືວ່າສິ່ງທີ່ເຮົາຂາດຫາຍໄປສຳລັບຊ່ວງໄວຂອງນັກຮຽນນັກສຶກສາຂອງເຮົາຕອນນີ້ເນາະ ແມ່ນຫຍັງ. ໂດຍ ເຊິ່ງຕໍ່ຍອດຈາກຄຳຕອບຂອງເອື້ອຍໆທັງສາມຄົນເນາະ ເຊິ່ງວ່າຫຼາຍໆຄົນກໍໜ້າຈະຮູ້ເນາະວ່າເອື້ອຍໆທັງສາມຄົນເພິ່ນເປັນຜູ້ປະກອບການຂະແໜງການສຶກສາເນາະ ເຊິ່ງວ່າໂຕນີ້ແມ່ນມີຄວາມສຳຄັນຫຼາຍຕໍ່ກັບ ສປປ ລາວເຮົາ. ໂດຍແອມເລີຍຢາກຂໍຖາມຕໍ່ວ່າ ພວກເອື້ອຍຄິດວ່າຂະແໜງການສຶກສາທີ່ວ່າເຮົາດຳເນີນທຸລະກິດຢູ່ຕອນນີ້ ມີສ່ວນຊ່ວຍສົ່ງເສີມທັກສະໃຫ້ນ້ອງໆນັກຮຽນແນວໃດແດ່? ໂດຍ ໂຕນີ້ອາດຈະຂໍລົບກວນເອື້ອຍກິຟເນາະ ໂດຍຕອບກ່ອນ. ໂດຍ ໂດຍ ຄັນເຮົາເວົ້າເລື່ອງການສຶກສານີ້ ສ່ວນໃຫຍ່ເຮົາກໍຈະຄິດວ່າເຮົາຢາກສ້າງ human resource ທີ່ເກັ່ງເນາະ. ໜຶ່ງ ອາດຈະຄິດເຖິງຄະແນນດີ ເສັງໄດ້ເນາະ ໄປຮຽນຕໍ່ ສາມາດປຶກສາ UTD ໄດ້ແມ່ນບໍ່? ແລ້ວກໍ Phonica ໄດ້ເນາະ ຄັນຢາກກຽມໄປອັນນ່າ ເສັງທຶນຕ່າງໆ. ແຕ່ວ່າອັນນັ້ນກໍເປັນສິ່ງໜຶ່ງເນາະ ເອື້ອຍໄດ້ມີໂອກາດໄດ້ສຳພາດນັກຮຽນທີ່ເຂົາເຈົ້າຮຽນ A level ແລ້ວເຂົາເຈົ້າໄດ້ A star ເບິດທຸກວິຊາ. ເອື້ອຍຮູ້ສຶກປະທັບໃຈ ເພາະວ່າຕອນທີ່ເອື້ອຍຮຽນກໍບໍ່ໄດ້ ເພາະວ່າມັນຍາກຫຼາຍ. ເລີຍຖາມໄປວ່າ ເຮັດຈັ່ງໃດນ້ອງຄືໄດ້ຄະແນນຂະໜາດນີ້? ສິ່ງໜຶ່ງທີ່ລາວຕອບເຮັດໃຫ້ປະທັບໃຈ ແລະ ຢາກແຊໃຫ້ພວກນ້ອງໆຟັງ. ລາວບອກວ່າ Miss Gift ນ້ອງຫັ້ນນະ ກ່ອນຈະເສັງຕຽມມາປະມານ 700 ກວ່າ papers. ອ້າວ 700 ນີ້ແມ່ນທຸກມື້ເລີຍຫວາ? ແມ່ນ. ແລະ ມື້ນັ້ນເປັນມື້ແລກຂອງໂຮງຮຽນເຂົ້າ ແລະ ລາວໄດ້ຜົນຄະແນນ. ສະແດງວ່າມື້ນີ້ໂຮງຮຽນຫາກະເຂົ້ານີ້ ນ້ອງຊິເລີ່ມ revise ເລີ່ມຕຽມເລີຍຫວາ? ແມ່ນ. ສະນັ້ນສິ່ງໜຶ່ງທີ່ຮຽນຮູ້ໄດ້ເນາະ ບໍ່ຈຳເປັນຕ້ອງຮຽນລະດັບມະຫາເສດຖີ ຫຼື ຜູ້ປະສົບຜົນສຳເລັດ. ນັກຮຽນກໍເປັນແຮງບັນດານໃຈໃຫ້ເອື້ອຍມື້ນັ້ນວ່າ ໂອ້ ສະແດງວ່າຄວາມພະຍາຍາມຢູ່ທີ່ໃດ ຄວາມສຳເລັດຢູ່ທີ່ນັ້ນ. ມັນບໍ່ແມ່ນເກີດມາແລ້ວເຮົາມີພອນສະຫວັນ ແລະ ສາມາດເສັງໄດ້ຄະແນນດີເລີຍ. ມັນແມ່ນແຕ່ລະມື້ສະໝ່ຳສະເໝີ, ມີການຝຶກຝົນ, ມີຄວາມອົດທົນ, ມີ discipline. ອັນນັ້ນແມ່ນສຳຄັນຫຼາຍ. ອັນນີ້ກໍເປັນການແຊເນາະ, ແຕ່ທາງໂຮງຮຽນປັນຍາທິບຂອງເຮົາເນາະ ກໍເປີດໂອກາດໃຫ້ນັກຮຽນໄດ້ສະແດງອອກ. ໜຶ່ງ ເຮົາມີ Student Council ມີສະພານັກຮຽນ. ສະພານັກຮຽນເຮົາອາດຈະຄິດວ່າອາດຈະແມ່ນຊັ້ນມັດທະຍົມບໍ, ແຕ່ໂຮງຮຽນຂອງພວກເຮົາມີສະພານັກຮຽນໃຫ້ເດັກນ້ອຍໄດ້ເລືອກຕັ້ງຖືກໂຫວດຕັ້ງແຕ່ປະຖົມ. ສະແດງວ່າຫຍັງ? ເຂົາເຈົ້າຕ້ອງໄດ້ຮຽນຮູ້ທີ່ຈະສື່ສານ, ເຮັດ presentation, ນຳສະເໜີໂຕເອງ ເພື່ອໃຫ້ຖືກໂຫວດ. ມື້ນັ້ນໄປເບິ່ງຕອນທີ່ເຂົາເຈົ້າມີ election ກັນເນາະ, ນັກຮຽນບາງຄົນໄຫ້. ອັນນີ້ແມ່ນນັກຮຽນ ປ.5 ປ.6 ເດ້. ເຂົາເຈົ້າຕ້ອງໄຫ້ ເພາະວ່າເຂົາເຈົ້າບໍ່ໄດ້ຖືກໂຫວດ. ແຕ່ໂຮງຮຽນກໍຈະພະຍາຍາມ support ໃຫ້ເຂົາເຈົ້າເຂົ້າໃຈວ່າມັນມີໄດ້ ມັນມີເສຍເນາະ. ການທີ່ບໍ່ຖືກໂຫວດ It's not the end of the world. ມັນບໍ່ແມ່ນຈຸດຈົບ, ມັນແຄ່ເປັນຈຸດເລີ່ມຕົ້ນທີ່ໃຫ້ເຮົາກ້າວຜ່ານຄວາມເສຍໃຈ. ນອກຈາກໂຕນັ້ນກໍແມ່ນທາງສະພານັກຮຽນໄດ້ເຮັດວຽກ ບໍ່ວ່າຈະເປັນຈັດງານຕ່າງໆ, ງານ Christmas Wonderland ເຮົາໃຫ້ນັກຮຽນໄດ້ມີສ່ວນຮ່ວມທັງໝົດ, ເຮັດວຽກກັບຜູ້ບໍລິຫານເນາະ. ເຮົາຈະມີ President, Vice President ເຮັດເລື່ອງການເງິນ, Event, ຂຽນ Proposal ໄປຂໍ Sponsor ເພາະວ່າຄິດວ່າ EQ ນີ້ສຳຄັນກວ່າອີກເນາະ, ການສື່ສານ, ການເປັນ Teamwork. ແລະ ສຸດທ້າຍເອື້ອຍຂໍຈົບດ້ວຍສິ່ງທີ່ອາດຈະບໍ່ໄດ້ແມ່ນເຕັກໂນໂລຊີ ຫຼື ຫຍັງເລີຍ, ກິລາເນາະ, ກິລາກັບການສະແດງ ສຳລັບເອື້ອຍນີ້ສຳຄັນ. ຖ້າໃຫ້ເລືອກໃຫ້ລູກໄປຮຽນວິທະຍາສາດກັບໃຫ້ເລືອກການສະແດງກິລາ, ເຊື່ອບໍ່ ເອື້ອຍຢາກໃຫ້ລູກຫຼິ້ນກິລາຢ່າງໜຶ່ງ, ຮຽນດົນຕີຢ່າງໜຶ່ງ. ເພາະວ່າຫຍັງ? ເພາະວ່າເລື່ອງນີ້ນີ້ນະ ມັນຈະຊ່ວຍໃຫ້ເຂົາເຈົ້າຮູ້ໄດ້ຮູ້ເສຍ, ຮູ້ທີ່ຈະມີ sportsmanship. ສົມມຸດເຮົາໄປແຂ່ງກິລານີ້ probability ຂອງການໄດ້ກໍ 50%, ການເສຍກໍ 50%, ມີໂອກາດຫຼາຍ. ແລະ ເອື້ອຍບາງຄັ້ງຍັງພາວະນາໃຫ້ເດັກນ້ອຍເສຍ. ເພາະວ່າຫຍັງ? ເຂົາເຈົ້າຈະໄດ້ຮູ້ທີ່ຈະຢູ່ກັບຄວາມຮູ້ສຶກຂອງການທີ່ເຮົາເສຍ ເຮົາກໍມີໄດ້. ເອື້ອຍເອງກໍເຄີຍເປັນນັກຮຽນທຶນນຳເອື້ອຍນົກ. ຄັ້ງແລກທີ່ເອື້ອຍເສັງ ເອື້ອຍກໍບໍ່ໄດ້ຄືກັນ, ເອື້ອຍກໍເຟວ. ແຕ່ຕອນທີ່ແມ່ເອື້ອຍບອກວ່າ ເອີຍ ດຽວແມ່ຈ່າຍໃຫ້ໄປຮຽນ, ເອື້ອຍບອກວ່າບໍ່, ດຽວຊິຂໍລອງອີກເທື່ອໜຶ່ງ. ສະນັ້ນ ບາງເທື່ອທີ່ພວກນ້ອງເນາະ ເຫັນພວກເອື້ອຍ ກໍບໍ່ຢາກໃຫ້ເຫັນວ່າມັນສວຍງາມ, ແຕ່ເບື້ອງຫຼັງເນາະ ແມ່ນການເຮັດວຽກຢ່າງມຸ່ງມານະ, ມີຄວາມອົດທົນ. ເຮົານີ້ຮູ້ຈັກກັນ, ເອື້ອຍຮູ້ຈັກເອື້ອຍນົກກັບເອື້ອຍເຈີນດີ, ກໍເຫັນວ່າແຕ່ລະຄົນມີຄວາມພະຍາຍາມຫຼາຍ. ກໍຢາກໃຫ້ຮຽນຮູ້, ຖ້າເປັນສິ່ງໃດສິ່ງໜຶ່ງ ກໍອາດຈະບໍ່ແມ່ນວ່າເປັນຫຍັງປະສົບຜົນສຳເລັດຄືອ້າຍວິລຽມເວົ້າເນາະ, ແຕ່ອາດຈະຢາກໃຫ້ຮູ້ເຖິງຄວາມບໍ່ຍອມແພ້ ແລະກະບໍ່ຢຸດຢັ້ງພັດທະນາຕົວເອງ, ອັນນັ້ນສຳຄັນທີ່ສຸດ. ໂດຍ. ວ້າວ ເຫັນເລີຍວ່າຜູ້ປະກອບການໃນອະນາຄົດກໍຕ້ອງເລີ່ມມາຈາກຕັ້ງແຕ່ຕອນເປັນນັກຮຽນເລີຍ, ຕ້ອງປູກຝັງໄປເລີຍ. ເຊິ່ງຫຼາຍໆຄົນອາດຈະເບິ່ງຂ້າມວ່າ ອຸ້ຍ ການໄປໂຮງຮຽນກະບໍ່ໄດ້ຊ່ວຍຫຍັງ, ໄປຮຽນໜັງສືຊື່ໆ, ແຕ່ວ່າມັນຊ່ວຍໄດ້ຫຼາຍເລີຍ, ບໍ່ວ່າຈະເປັນການທີ່ເຮົາພະຍາຍາມທົບທວນບົດຮຽນ, ໃຫ້ຄວາມສຳຄັນໃນສິ່ງໆນັ້ນທີ່ເຮົາເຮັດຢູ່. ໃຜຊິຮູ້ໃນອະນາຄົດເຮົາເປັນນັກທຸລະກິດຄົນໜຶ່ງ ອາດຈະຕ້ອງໃຊ້ຄວາມພະຍາຍາມຫຼາຍກວ່າເບິ່ງບົດຮຽນເສັງມື້ນັ້ນອີກກໍເປັນໄດ້. ແລະ ຍັງມີໃນເລື່ອງຂອງກິລາ, ນ້ອງມັກທີ່ເອື້ອຍກິບບອກວ່າຢາກໃຫ້ເສຍ, ເພາະວ່າທຸລະກິດກໍຄືກັນເນາະ, ເຮົາຊິໃຫ້ມັນກຳໄລຕະຫຼອດ ມັນເປັນໄປບໍ່ໄດ້. ເຊິ່ງວ່າການທີ່ເຮົາເຟວມື້ນັ້ນ ເຮົາອາດຈະໄດ້ຮຽນຮູ້ຫຍັງຈັກຢ່າງໜຶ່ງ. ໂດຍ ເອື້ອຍທັນຍາເດ ຄິດວ່າໃນເບື້ອງຂອງທຸລະກິດການສຶກສາທີ່ເອື້ອຍເຮັດຢູ່ ໄດ້ຊ່ວຍເສີມທັກສະຜູ້ປະກອບການໃຫ້ກັບນ້ອງໆນັກຮຽນແນວໃດແດ່? ເຈົ້າ, ສຳລັບ Phonica Education ເນາະ, ພວກເຮົາໜຶ່ງກໍຄືໃຫ້ເຊີວິສທາງດ້ານພາສາອັງກິດ ແລະ ລວມໃນນັ້ນກໍແມ່ນ IELTS ເນາະ, ແລະ ທີ່ສຳຄັນພວກເຮົາກໍຍັງໃຫ້ຄຳປຶກສາທາງດ້ານການເສັງທຶນ ແລະ ກໍໄປຮຽນຕໍ່ຕ່າງປະເທດເຊັ່ນດຽວກັນເນາະ. ແຕ່ວ່າໜຶ່ງໃນຫັ້ນ ທີ່ເຮົາພະຍາຍາມທີ່ສຸດກໍຄືວ່າ ພະຍາຍາມໃຫ້ນ້ອງໆຄົ້ນຄວ້າຫາຕົວຕົນໃຫ້ເຈີ ເວລາຈະໄປຮຽນຕໍ່ຢູ່ຕ່າງປະເທດ ວ່າຢາກຮຽນວິຊາຫຍັງເນາະ. ເອື້ອຍຈະມັກເອົາ market research ຫຍັງຕ່າງໆມາໃຫ້ນ້ອງໆໄດ້ເບິ່ງວ່າ ຕອນນີ້ ສິ່ງທີ່ຕ້ອງການໃນປັດຈຸບັນນີ້ ໃນ economy ແນວນີ້ ມັນຄວນມີທັກສະຫຍັງແດ່. ໂດຍສະເພາະແລ້ວທັກສະທີ່ວ່າເປັນ hard skill ເອື້ອຍບໍ່ທັນເວົ້າ soft skill ເທື່ອເນາະ. Hard skill ເຮົາຕ້ອງເບິ່ງວ່າ ໜຶ່ງ ຍົກຕົວຢ່າງ ປະເທດລາວເຮົາດຽວນີ້ນະ ຕ້ອງການອີ່ຫຍັງເປັນທີ່ສຸດ ເພື່ອທີ່ຈະມາແກ້ໄຂບັນຫາຕ່າງໆເນາະ, ບໍ່ວ່າຈະເປັນໃນເລື່ອງຂອງ green energy ບໍ ຫຼືວ່າເລື່ອງຂອງ biotechnology ຕ່າງໆ. ອັນນີ້ແມ່ນເອື້ອຍພະຍາຍາມຈະຫາຂໍ້ມູນຊອກຮູ້ໃຫ້ກັບນ້ອງໆທີ່ວ່າບໍ່ທັນຮູ້ວ່າມີສາຂາໃດທີ່ໜ້າສົນໃຈຢູ່ໃນໂລກນີ້ ແລະ ເຮົາສາມາດ ໃນຖານະນັກສຶກສາລາວ ເຮົາສາມາດໄປຮຽນຕໍ່ໄດ້ໃນສາຂາດັ່ງກ່າວເນາະ. ແລະ ໃນສ່ວນຂອງພາສາອັງກິດ ແລະກະ IELTS ເອງ ທາງເຮົາພະຍາຍາມທີ່ສຸດທີ່ຈະໃຫ້ນ້ອງໆໄດ້ໃຊ້ critical thinking ຄືກັນກັບເຈິນເວົ້າເນາະ. ແມ່ນຢູ່ວ່າຮຽນພາສາກໍຄືເປັນ linguistic skill ອັນໜຶ່ງ, ແຕ່ວ່າຢູ່ໃນຫັ້ນນະ ເຮົາພະຍາຍາມເຊື່ອງຊ້ອນການທີ່ວ່ານ້ອງໆຈະໄດ້ຄິດຄົ້ນກ່ອນວ່າ ກ່ອນຈະຂຽນ writing ອັນໜຶ່ງນີ້ນະ ເຮົາຈະຕ້ອງໄດ້ຊອກຫາຂໍ້ມູນອີ່ຫຍັງກ່ອນເພື່ອມາຂຽນ ຫຼືວ່າຕ້ອງ research ແນວໃດກ່ອນເນາະ. ໂດຍສະເພາະແລ້ວການເຮັດ academic research ມັນກໍບໍ່ງ່າຍເນາະ. ອັນນີ້ເອື້ອຍຄິດວ່າມັນບໍ່ໄດ້ສົ່ງເສີມ directly ກັບການທີ່ວ່າເປັນຜູ້ປະກອບການ, ແຕ່ເອື້ອຍຫວັງວ່າການທີ່ວ່າເຮົາສ້າງ foundation ຫຼືວ່າພື້ນຖານສຳຄັນຫຼາຍໆຢ່າງຢູ່ໃນ Phonica ເນາະ ຈະສົ່ງເສີມໃຫ້ນ້ອງໆສາມາດຄົ້ນພົບວ່າຂ້ອຍເປັນຜູ້ປະກອບການໄດ້ໃນອະນາຄົດເນາະ. ດຽວເອື້ອຍຂໍຍົກຕົວຢ່າງອັນສຸດທ້າຍກໍຄືວ່າ ຖ້າສົມມຸດເນາະ ນັກຮຽນມາຮຽນນຳພວກເຮົາ ເຮົາສົ່ງເສີມໃຫ້ເຂົາເຈົ້າໄດ້ຄະແນນສູງໆ ເພື່ອເຂົ້າມະຫາໄລທີ່ດີ ແລະ ໄປຮຽນວິຊາທີ່ວ່າມັນຍາກໆ ເຊັ່ນວ່າ engineering ຫຼືວ່າ software engineering ຍົກຕົວຢ່າງເນາະ. ເຮົາບໍ່ຮູ້ວ່າອະນາຄົດຕໍ່ໄປເຂົາເຈົ້າກັບມາປະເທດລາວ ແລ້ວເຂົາເຈົ້າອາດຈະເປັນໜຶ່ງໃນ software developer ໄດ້ໃນອະນາຄົດ ແລະ ເປັນຜູ້ປະກອບການນັ້ນໄດ້ເນາະ. ສະນັ້ນ ເອື້ອຍກໍຫວັງວ່າໂຟນິກາຈະເປັນສ່ວນໜຶ່ງໃນການພັດທະນາທັງການສຶກສາລາວ ແລະ ກັບຜູ້ປະກອບການໃນອະນາຄົດເຈົ້າ. ວ້າວ ອັນນີ້ກໍເປັນຄຳຕອບທີ່ເຊີໄພຣສ໌ໄປອີກ ເພາະວ່ານອກຈາກທີ່ວ່າເຮົາກຽມມາຕັ້ງແຕ່ຕອນຮຽນ ຄືເອື້ອຍກິບເວົ້າແລ້ວ ເວລາທີ່ເຮົາໄປຮຽນເພີ່ມ ບໍ່ວ່າຈະເປັນທັກສະດ້ານພາສາ ຫຼືວ່າກຽມໂຕເສັງທຶນເນາະ ທາງເອື້ອຍທັນຍາກໍໄດ້ແນະນຳຫຼາຍໆຢ່າງທີ່ວ່ານ້ອງໆ ກະ ໜຶ່ງ ຕ້ອງໄດ້ຄົ້ນພົບຕົວຕົນຂອງຕົວເອງກ່ອນວ່າຢາກເຮັດຫຍັງ, ວິຊາສະເພາະແມ່ນຫຍັງ, ຄວນຈະກຽມຕົວແນວໃດ. ເຊິ່ງຈາກປະສົບການຂອງປຸ້ຍເອງທີ່ວ່າກະເອື້ອຍທັນຍາໂຄຊມາອີກເທື່ອໜຶ່ງໃນການເສັງທຶນເນາະ, ເຊິ່ງໂຟນິກາຈະຈິງຈັງແຮງໃນການໃຫ້ຫາຕົວຕົນວ່າເຈົ້າຢາກເຮັດຫຍັງແທ້ໆ. ເຊິ່ງອັນນີ້ປຸ້ຍຄິດວ່າມັນຣີເລດກັບຂອງອ້າຍວິລຽມເວົ້າກ່ອນໜ້ານີ້ແມ່ນບໍ່ ທີ່ວ່າເຮົາຕ້ອງຫາໄອເດຍໃຫ້ໄດ້ ກໍຄືການຫາຕົວຕົນຄືກັນ ບໍ່ວ່າຈະເປັນຕອນຮຽນ, ຕອນເສັງທຶນ ຫຼືແມ້ແຕ່ຕອນເຮັດທຸລະກິດກໍຕາມເນາະ. ໂດຍ ແລ້ວໃນມຸມຂອງເອື້ອຍເຈີນ ເອື້ອຍເຈີນຄິດວ່າແນວໃດ? ໂອເຄ ດຽວເອື້ອຍຊິແອັດເພີ່ມໄປໜ້ອຍໜຶ່ງເນາະ ເພາະວ່າເອື້ອຍໆເພິ່ນເວົ້າໄດ້ແບບຄົບ ຖືວ່າຄົບຫຼາຍເລີຍ. ຢູ່ UTD ເຮົາ ເວລາທີ່ວ່າເຂົ້າມາຮຽນແລ້ວ ສ່ວນຫຼາຍກໍ blend in ໃນເລື່ອງການຮຽນ. ເລີ່ມຕັ້ງແຕ່ພວກນ້ອງຍ່າງເຂົ້າມາ ສິ່ງແລກທີ່ອາຈານເພິ່ນຈະເບິ່ງກໍຄືເວລາ. ເລດໄປລະ 1 ນາທີ 2 ນາທີ 3 ນາທີ ອີ່ຫຍັງຕ່າງໆຈັ່ງຊີ້. ອັນນີ້ມັນເປັນເບສິກ ອັນພື້ນຖານ fundamental ຂອງການທີ່ວ່າພວກນ້ອງຊິໄປເຮັດອີ່ຫຍັງກໍຊ່າງ ແມ້ແຕ່ວ່າຈະເປັນນັກທຸລະກິດ ຈະເປັນພະນັກງານ ຫຼືແມ້ຈະເປັນນັກຮຽນຄົນໜຶ່ງ ການທີ່ມີ first impression ຂອງການທີ່ເຂົ້າມາ ຈະໄວກວ່າ 5 ນາທີ ຫຼື 10 ນາທີ ມັນສ້າງຄວາມແຕກຕ່າງອີ່ຫຼີ. ອັນນີ້ກໍແມ່ນສິ່ງທີ່ເອື້ອຍໄດ້ຮຽນ ເພາະວ່າເອື້ອຍມາຈາກຫຼວງພະບາງເດ້ ຊິວເດ້ ແຕ່ກ່ອນຂີ່ລົດຖີບເນາະ ຂີ່ລົດຖີບ ໂອ້ຍ ບໍ່ເປັນຫຍັງ 5 ນາທີຖືວ່າໂອເຄ. ຫຼືວ່າເຮົາຢູ່ລາວເຮົາ ເວລາທີ່ວ່າ 9 ໂມງເລີ່ມແມ່ນບໍ່ ເຮົາມາ 10 ໂມງກໍບໍ່ເປັນຫຍັງໃດ ເພາະວ່າຄົນຫາກໍທະຍອຍເຂົ້າມາ ມັນເລີຍເປັນ culture ເຮົາ. ແຕ່ສິ່ງທີ່ເອື້ອຍເອງ ຫຼືວ່າທີມນັກຮຽນນ້ອງໆເອື້ອຍ ທີ່ເວລາໄປ summer camp ເຂົາເຈົ້າພາກັນຕື່ນ. ຕົວຢ່າງເຊັ່ນ ເວລາທີ່ເຮົາໄປສິງກະໂປເນາະ ແຕ່ກ່ອນໄດ້ມີໂອກາດໄດ້ໄປກັບແອມ ນັກຮຽນເພິ່ນຕື່ນ ເວລາທີ່ລົດມາຮັບແມ່ນ 9 ໂມງເຊົ້າ ບໍ່ແມ່ນ 9 ໂມງລົງມາ ທີ່ເຫຼືອແມ່ນເພິ່ນໄປໝົດລະ. ອັນນີ້ເຮັດໃຫ້ເດັກນ້ອຍ culture shock. ຈາກນັ້ນແມ່ນຈັ່ງໃດ? ກໍວ່າເຮົາບໍ່ມັກປະເທດນີ້ ເຮົາບໍ່ມັກທີ່ວ່າສະພາບແວດລ້ອມມັນເປັນແບບນີ້ ມັນກົດດັນເກີນໄປ. ແຕ່ວ່າຫຍັງ? ເພາະວ່າເຮົາໄດ້ຢູ່ໃນໂລກແຄບໆຂອງເຮົາ ແລະ ບາງຄັ້ງເອງເຮົາກໍຄິດວ່າເຮົາກໍເກັ່ງລະ ແຕ່ເວລາທີ່ເຮົາອອກຈາກໂລກໂຕນີ້ໄປ ເຮົາຈະໄດ້ເຫັນວ່າມັນມີຫຼາຍຢ່າງທີ່ເຮົາຕ້ອງໄດ້ຮຽນຮູ້ ຫຼາຍຢ່າງທີ່ເຮົາຕ້ອງໄດ້ປັບປຸງ. ຄັນຖ້າວ່າເປັນໜຶ່ງໃນສະກິວທີ່ຄິດວ່າ UTD ຝຶກນ້ອງໆຕັ້ງແຕ່ຢູ່ລາວ ກໍຄືເລື່ອງ punctuality ເລື່ອງ time management. ສິ່ງນີ້ແມ່ນສິ່ງທີ່ສຳຄັນ. ເວລາທີ່ນ້ອງໆເພິ່ນເອງ ເຊັ່ນແຕ່ລະປີພວກເຮົາຈະຈັດ summer camp ເນາະ ນັກຮຽນເວລາເພິ່ນໄປ ເພິ່ນກໍຈະໄດ້ເຮັດ entrepreneur speech ຫຼືວ່າຕອນວີກສຸດທ້າຍທີ່ຕ້ອງໄດ້ present. ເດັກເອງກໍຖ້າຜູ້ທີ່ວ່າເປັນຄົນທີ່ວ່າ extrovert ແດ່ ມີຄວາມຕັ້ງໃຈ ຫຼືວ່າເຄີຍໄປລອງກິລາມາລະ ຫຼືວ່າເປັນ student council ເຂົາເຈົ້າກໍ confident ທີ່ວ່າຈະມີຄວາມໝັ້ນໃຈທີ່ຈະເວົ້າ. ແຕ່ມັນກໍມີນັກຮຽນຫຼາຍຄົນທີ່ບໍ່ກ້າເວົ້າເລີຍ ບໍ່ກ້າຮອດແຕ່ຈະຂຶ້ນເວທີ. ອັນນັ້ນກໍຄືໜ້າທີ່ຂອງເຮົາທີ່ຈະເຮັດຈັ່ງໃດໃຫ້ເຂົາເຈົ້າເປັນຄືກັບກຸ່ມຄົນທີ່ວ່າກ້າລະ ວ່າເຮົາກໍແມ່ນຜູ້ໜຶ່ງ ເຮົາກໍຈະ blend in ຂອງການທີ່ວ່າເຮັດເປັນ group work team work ໃນການ present. Present ເອງເນາະ ກໍຄື present ໃຫ້ກັບທາງສະຖານທູດເບິ່ງເລີຍ ເບົາໆ ບອກນ້ອງໆ. ແຕ່ວ່າຄັນເຂົາເຈົ້າໄດ້ຜ່ານໂຕຈຸດທີ່ວ່າມັນຄ້າຍໆ ຄືເວລາກຣາຟຊີວິດແມ່ນບໍ່? ດຽວນີ້ພວກນ້ອງເບິ່ງກຣາຟຊີວິດຕົວເອງກໍໄດ້ ຄັນມັນຊື່ໆແນວນີ້ ແປວ່າມັນບໍ່ມ່ວນລະໃດ ແປວ່າເຮົາສະບາຍເກີນໄປລະ. ຄັນມັນມີອີ່ຫຍັງໜ້ອຍໜຶ່ງທີ່ຮູ້ສຶກຄາໃຈ ໂອ້ຍ ອາຈານຮ້າຍເຮົາ ລະຮ້າຍເຮົາກໍຕ້ອງເບິ່ງວ່າມັນຮ້າຍຍ້ອນຫຍັງ critical thinking skill ແມ່ນບໍ່? ຄັນວ່າມັນເຮັດອີ່ຫຍັງໃຫ້ເຮົາບໍ່ comfortable ລະແປວ່າເຮົາກຳລັງຮຽນຮູ້ອີ່ຫຍັງຈັກຢ່າງ. ສະນັ້ນບໍ່ແມ່ນແຕ່ຈະຄິດວ່າມັນບໍ່ດີ ເຮົາບໍ່ເອົາລະ ເຮົາບໍ່ມັກ ອັນນັ້ນມັນເປັນ close mindset. ຢາກໃຫ້ເບິ່ງວ່າມັນມີຫຍັງແດ່ທີ່ເຮົາພັດທະນາໄດ້ ຄືກັບເອື້ອຍເວົ້າວ່າເດັກນ້ອຍທີ່ເຂົາເຈົ້າໄປຮຽນພັກແລງຊີ້ເນາະ ເຂົາເຈົ້າກໍໄດ້ໄປຮຽນຮູ້ບ່ອນໃໝ່ ເພາະວ່າບໍ່ມີອາຈານຜູ້ເກົ່າທີ່ເບິ່ງເຮົາຢູ່ ບໍ່ມີໝູ່ຄູ່ຜູ້ເກົ່າທີ່ວ່າສາມາດ back up ເຮົາໄດ້ ເຮົາຕ້ອງເອົາຕົວເຮົາລອດເອງ. ເຊິ່ງໂຕນີ້ເຂົາເຈົ້າກໍຈະໄດ້ຝຶກສະກິວທີ່ເປັນ team work ສະກິວທີ່ວ່າຕ້ອງເປັນຄົນທີ່ຕ້ອງ creative ຕ້ອງແກ້ບັນຫາສະເພາະໂຕ ເຊິ່ງວ່າສະກິວນີ້ຕ່າງໆ ແມ່ນເຮົາສາມາດຮັບຮູ້ ຫຼືວ່າເຮັດໄດ້ເວລາທີ່ເຮົາອອກຈາກ comfort zone ຂອງເຮົາອອກໄປ. ໂດຍ. ໂອເຄ ອັນນີ້ກໍເປັນໂລກກວ້າງຂຶ້ນໄປອີກ ຫຼັງຈາກທີ່ວ່າເຮົາປູກຝັງມາແຕ່ໂຮງຮຽນ ໄດ້ທຶນ ບັດນີ້ໄດ້ໄປຕ່າງປະເທດແລ້ວ ກໍຄືໂລກມັນຈະກວ້າງຂຶ້ນໄປອີກເນາະ. ອັນນີ້ມັກເອື້ອຍເຈີນທີ່ເອື້ອຍເຈີນ mention ເລື່ອງ punctuality ກໍຄືການຕົງຕໍ່ເວລາ. ຫຼາຍໆຄົນອາດຈະແບບ ອາດຈະຖືເບົາໃນສ່ວນນີ້ ແຕ່ວ່າໃນອະນາຄົດທີ່ເຮົາເປັນຜູ້ປະກອບການເນາະ ສະກິວນີ້ກໍເປັນສະກິວພື້ນຖານແຮງທີ່ວ່າເຮົາຄວນຈະມີ ເພາະມັນກະສື່ເຖິງເລື່ອງຂອງວິໄນ ແລະກະການຈັດການເວລາຂອງໂຕເອງ. ພ້ອມກັນນັ້ນກະຍັງມີໃນເລື່ອງຂອງການພຣີເຊັນ ທີ່ວ່າພຣີເຊັນກັບສະຖານທູດ. ການເປັນຜູ້ປະກອບການ ມື້ໜຶ່ງໃຜຈະຮູ້ວ່າເຮົາຈະຕ້ອງໄປພິດໃຫ້ກັບອິນເວສເຕີ ມື້ໃດກະບໍ່ຮູ້ ມື້ທີ່ເຮົາຕ້ອງການອິນເວສເຕີເນາະ ເຮົາອາດຈະຕ້ອງກຽມໂຕພິດ ແລະການທີ່ເຮົາກຽມໂຕມາແຕ່ເນີນໆ ອັນນັ້ນຄືການປູພື້ນທີ່ດີໃຫ້ກັບເຮົາ. ເຊິ່ງວ່າທັງສາມເອື້ອຍທີ່ວ່າເຮັດທຸລະກິດໃນດ້ານຂອງການສຶກສາ ແນ່ນອນວ່າຕ້ອງໄດ້ຊອກຫາ ແລະກະອັບເດດສະກິວໃໝ່ໆ ເທຣນໃໝ່ໆ ຄວາມຕ້ອງການຂອງນັກຮຽນໃນແຕ່ລະປີ ຫຼືວ່າໃນແຕ່ລະເທີມດ້ວຍຊ້ຳ ແມ່ນບໍ່? ກະເລີຍຢາກຖາມທາງເອື້ອຍທັງສາມທ່ານວ່າ ຕອນນີ້ມີສະກິວໃດແດ່ທີ່ວ່າສຳຄັນ ແລະກະກຳລັງມາແຮງ ທີ່ເອື້ອຍເບິ່ງເຫັນວ່າປະເທດອື່ນ ຫຼື ນ້ອງໆນັກຮຽນໃນລາວຄວນຈະມີ ແລະກະກຳລັງເປັນທີ່ຕ້ອງການໃນການເປັນຜູ້ປະກອບການ? ຢາກໃຫ້ເອື້ອຍຊ່ວຍແຊໃຫ້ຟັງ. ດຽວອາດຈະເລີ່ມຈາກທາງເອື້ອຍກິຟເນາະ. ໂດຍ ຄຳຕອບຂອງເອື້ອຍນີ້ ເວລາທີ່ເຮົາເວົ້າວ່າສະກິວໃໝ່ໆເນາະ ຄືປຸ້ຍຖາມ ເຮົາຄຶດຫາຫຍັງ? ເທັກໂນໂລຈີ AI ເນາະ ຄຶດ forward ລະ ຄຶດໄປທາງໜ້າ. ແຕ່ເອື້ອຍຊິຕອບແບບທີ່ມັນກົງກັນຂ້າມ. ເອື້ອຍຄິດວ່າໃນເມື່ອວ່າເທັກໂນໂລຈີມັນມາລະ AI ມັນມາລະ ຢາກບໍ່ຢາກເນາະ ໄວໜຸ່ມເຮົາກະຕ້ອງປັບຕົວຢູ່ແລ້ວ. ເອື້ອຍຄິດວ່າມັນບໍ່ແມ່ນສິ່ງຍາກດອກທີ່ພວກນ້ອງຈະຮຽນຮູ້ການເຮັດໂຄດິງໃຊ້ເທັກໂນໂລຈີ ແລະຄືເອື້ອຍເຈີນເວົ້າ critical thinking ການຄິດວິເຄາະສຳຄັນ. ແຕ່ເອື້ອຍຄິດວ່າສະກິວຕອນນີ້ທີ່ຄວນຈະມີຫຼາຍທີ່ສຸດແມ່ນການບໍລິຫານຄວາມຄຽດ. ການບໍລິຫານຄວາມຮູ້ສຶກຂອງໂຕເອງ ເພາະວ່າຢ່າລືມໃດ໋ ແຮງໃກ້ກັນສ່ຳໃດດ້ວຍໂທລະສັບ ແຮງຄຽດຫຼາຍສ່ຳນັ້ນ ແຮງວິຕົກກັງວົນຫຼາຍສ່ຳນັ້ນ. ເຂົາເຈົ້າວ່າໜາວຫຼາຍຂຶ້ນ ເພາະວ່າມັນເກີດການປຽບທຽບ. ສົມມຸດເຮົາເບິ່ງ IG ໂອ້ ຜູ້ນີ້ປ້າ ລາວຄືປະສົບຜົນສຳເລັດແທ້ ປ້າ ຜູ້ນີ້ລາວໄດ້ຄະແນນ A ເຮົາຄືໄດ້ແຕ່ C ມັນເກີດຄວາມຄຽດວິຕົກກັງວົນລະ ເອື້ອຍມີຄວາມເປັນຫ່ວງ ເພາະວ່າມັນເຮັດໃຫ້ເຮົາແບບເຫັນໄດ້ເລີຍວ່ານັກຮຽນມີຄວາມຄຽດຫຼາຍ ແລະຄວາມຄຽດນັ້ນມັນແມ່ນມາຈາກສຽງພາຍນອກ ຈາກ social norm ເນາະ ເກີດການປຽບທຽບ. ສະນັ້ນຖ້າເອື້ອຍຢາກໃຫ້ມີສະກິວໂຕໃດໂຕໜຶ່ງ ກໍຈະແມ່ນການບໍລິຫານຈັດການຄວາມຮູ້ສຶກຂອງໂຕເອງ. ໂດຍ. ເພາະວ່າການທີ່ເຮົາຈະເຮັດຫຍັງຈັກຢ່າງໜຶ່ງໄດ້ ເຮົາຕ້ອງບໍລິຫານໂຕເອງໃຫ້ໄດ້ກ່ອນເນາະ ບໍ່ວ່າຈະຄວາມຄຽດ ຫຼືວ່າໄອເດຍທີ່ວ່າມັນຖາໂຖມເຂົ້າມາ. ເຊິ່ງວ່າຄວາມຄຽດເອງ ນ້ອງຄິດວ່າເອື້ອຍກິຟສາມາດແຊຕື່ມໄດ້ບໍ່ວ່າ ຄັນສົມມຸດວ່າເຮົາຄຽດແລ້ວ ມັນມີຜົນກັບໄອເດຍຫຼາຍໜ້ອຍສ່ຳໃດ? ເພາະວ່າສຳລັບເອື້ອຍເນາະ ຖ້າເວົ້າໂຕເອື້ອຍເອງ ເອື້ອຍເປັນ CEO ນີ້ ເອື້ອຍຕ້ອງບໍລິຫານຄົນ 200 ກວ່າຄົນ ແລ້ວກໍເອື້ອຍເປັນແມ່ເນາະ ລູກສອງ. ຖ້າສົມມຸດເອື້ອຍມາວຽກດ້ວຍຄວາມຄຽດຊະ ພະລັງງານທີ່ເອື້ອຍສົ່ງໄປໃຫ້ເພື່ອນຮ່ວມງານມັນກໍຈະລົບລະ. ມັນກໍໃຊ້ເວລາຫຼາຍໃດ໋ທີ່ເອື້ອຍຈະກັບມາບອກວ່າເຮົາຕ້ອງຮັກໂຕເອງກ່ອນ ເຮົາຕ້ອງເບິ່ງສຸຂະພາບເຮົາກ່ອນ. ຫາກະລ່າສຸດເມື່ອລູກຄົນທີສອງຈຶ່ງມີເວລາໄປອອກກຳລັງກາຍ ຮັກສາສຸຂະພາບ. ແລະເອື້ອຍວ່າ self care ມັນບໍ່ແມ່ນ selfish ເນາະ ການທີ່ເຮົາຮັກສາສຸຂະພາບ ຮັກໂຕເອງ ມັນທີ່ຈິງເປັນການເອື້ອເຟື້ອເຜື່ອແຜ່ໃຫ້ energy ດີໆ ອອກໄປຫາຄົນອ້ອມຂ້າງເນາະ. ຖ້າເປັນນັກຮຽນຄືກັນ ບໍ່ວ່າຈະໃຜໃນຄອບຄົວ ຖ້າເຮົາສາມາດເປັນພະລັງງານດີໆໃຫ້ຄົນອ້ອມຂ້າງໄດ້ ເອື້ອຍວ່າຊີວິດເຮົາກໍຈະດີ. ເວລາເຮົາຄິດຕັດສິນໃຈຕ່າງໆ ກໍມີຄວາມຊັດເຈນ ມີເປົ້າໝາຍຊີວິດທີ່ມັນບໍ່ແມ່ນແຮງຈູງໃຈເປັນຈາກຄົນອື່ນ ຫຼືວ່າຕ້ອງແມ່ນຄົນອື່ນມາບອກເຮົາ ເຮົາຈຶ່ງເຮັດ. ເຮົາຄວນຈະມີ intrinsic motivation ວ່າເຮົາຢາກປະສົບຜົນສຳເລັດຍ້ອນຫຍັງ? ຈຸດປະສົງເປົ້າໝາຍໃນຊີວິດເຮົາແມ່ນຫຍັງ? ເຮົາຕ້ອງຖາມໃຈໂຕເອງແທ້ໆ ບໍ່ໃຫ້ໃຜມາບອກເຮົາວ່າເຮົາຄວນເປັນແບບໃດ ເຮັດແນວໃດ. ໂດຍ. ຖືເປັນການທົບທວນຕົວເອງໄປໃນໂຕເລີຍ. ໂດຍ ແລ້ວໃນມຸມຂອງເອື້ອຍທັນຍາເດ ຄິດວ່າມີສະກິວໃດທີ່ມາແຮງ ທີ່ວ່າຟອນິກາກຽມເສີມທັກສະນີ້ໃຫ້ກັບທາງນັກສຶກສາເລີຍ ຫຼືວ່າອາດຈະເປັນຄົນທີ່ມາຟັງໃນມື້ນີ້ເນາະ ທີ່ວ່າ ຝາກບອກວ່າສະກິວນີ້ກຳລັງມາເດີ? ໂດຍ ເອື້ອຍຄິດວ່າໃນຖານະທີ່ເປັນຜູ້ປະກອບການໃໝ່ເນາະ ເອື້ອຍຢາກບອກເລີຍວ່າເຮົາຕ້ອງອົດທົນໃຫ້ຫຼາຍທີ່ສຸດ. ໃນຖານະທີ່ເອື້ອຍເຮັດໂຟນິກາມານີ້ເນາະ ຄັນຊິເວົ້າໄປແລ້ວແມ່ນກະເກືອບປະມານ 7 ປີແລ້ວ. ແຕ່ວ່າຢາກບອກເລີຍວ່າ 3 ປີແລກແມ່ນເອື້ອຍລົ້ມລຸກຄຸກຄານແຮງເນາະ ກໍຄືໄປສອນຕາມຮ້ານກາເຟ ສອນຕາມບ້ານ ເພື່ອວ່າເພີ່ມພູນທັກສະທາງການສອນຂອງຕົນເອງເນາະ. ແຕ່ວ່າບັດມາຮອດຕອນທີ່ເຮົາຕ້ອງເປີດເປັນທຸລະກິດແລ້ວນະ ເອື້ອຍຢາກບອກເລີຍວ່າ 3 ປີແລກມັນບໍ່ງ່າຍເນາະ ແລ້ວກະເວົ້າເລື່ອງຂອງ capital injection ຫຍັງຕ່າງໆ ມັນບໍ່ງ່າຍເລີຍພວກນ້ອງ. ຄັນຊັ້ນການທີ່ວ່າພວກນ້ອງຈະເປັນຜູ້ປະກອບການໃນອະນາຄົດນະ ຕ້ອງ ໜຶ່ງ ອົດທົນ. ເຮົາບໍ່ຕ້ອງມີແລ້ວຄຳວ່າ ທີ່ຈິງນະ ອັນນີ້ຈະແບບ ຈະຕ່າງຈາກກິບໜ້ອຍໜຶ່ງ ກໍຄືວ່າ work life balance ນີ້ຫາຍາກແຮງພວກນ້ອຍ ມັນແທບຈະບໍ່ມີເລີຍເນາະ. ຄືເອື້ອຍເຮັດວຽກປະຈຳຕອນ 9 ໂມງເຊົ້າຮອດ 5 ໂມງແລງ. ທີ່ຈິງຕອນນີ້ກໍຍັງເຮັດວຽກປະຈຳຢູ່ເນາະ ຍັງບໍ່ທັນໄດ້ອອກວຽກເທື່ອ ແຕ່ວ່າກັບມາຮອດ 6 ໂມງຫາ 8 ໂມງແລງ ຄືເຂົ້າເຮັດວຽກຢູ່ໂຟນິກາໂລດເນາະ. ແລ້ວຫຼັງຈາກນັ້ນວັນເສົາວັນທິດຄືແນວນີ້ ເອື້ອຍກໍຕ້ອງໄດ້ເຂົ້າໂຮງຮຽນຄືກັນ ຕັ້ງແຕ່ 9 ໂມງເຊົ້າຮອດ 5 ໂມງແລງຄືກັນ. ສະນັ້ນ ຊອກບໍ່ໄດ້ເລີຍວ່າວິທີທີ່ເຮົາຈະບາລານໄດ້ຫຼາຍສ່ຳໃດ. ແຕ່ອັນນີ້ກໍຄືເຫດການທີ່ມັນເປັນ 3 ປີແລກຂອງທຸລະກິດຂອງເຮົາເນາະ. ກໍຫວັງວ່າປີຕໍ່ໆໄປກໍຊິມີການບາລານໄດ້ຢູ່ເນາະ. ແຕ່ວ່າຢາກຝາກແທ້ໆກໍຄືນ້ອງໆຕ້ອງມີຄວາມອົດທົນ ມຸ່ງມານະວ່າຢາກໃຫ້ທຸລະກິດຂອງເຮົາເຫັນໄປໃນທາງໃດເນາະ. ຖ້າສົມມຸດວ່າຮູ້ສຶກວ່າຄຽດແລ້ວເນາະ ກໍຕ້ອງມີການເບຣກໄປໜ້ອຍໜຶ່ງກ່ອນ. ບາງເທື່ອອາດຈະເອົາ one week off ເພື່ອໄປຮັກສາຕົວເອງເນາະ ຮີວໃຈຕົວເອງໜ້ອຍໜຶ່ງ. ແຕ່ວ່າສຸດທ້າຍແລ້ວຢູ່ໃນທຸລະກິດມັນມີບັນຫາເຂົ້າມາຕະຫຼອດເນາະ ບໍ່ວ່າຈະເປັນທຸລະກິດນ້ອຍ ທຸລະກິດໃຫຍ່ ບັນຫາມາທຸກມື້ເນາະ. ຄືກິບເວົ້າເນາະ ມີການເລື່ອງຂອງການບໍລິຫານຄົນ ພະນັກງານເຂົ້າ ພະນັກງານອອກເນາະ ຫຼືວ່າເດືອນນີ້ບໍ່ໄດ້ກຳໄລ ຄືໃນໂຮງຮຽນເນາະ ເຮົາກໍເວົ້າເລື່ອງຂອງວ່ານັກຮຽນບໍ່ມາຮຽນ. ສົມມຸດວ່າເຮົາບໍ່ສາມາດ recruit ນັກຮຽນເຂົ້າມາໄດ້ໃນຊ່ວງນີ້ ເຮົາກໍຄຽດ ຄືກິບວ່າ ແຕ່ເຮົາຄຽດແລ້ວກໍຍັງກົດດັນຕົນເອງພ້ອມວ່າຕ້ອງເຮັດຈັ່ງໃດໃຫ້ເຊລຂອງເຮົາມັນເພີ່ມຂຶ້ນໃຫ້ຫຼາຍເທົ່າທີ່ຈະຫຼາຍໄດ້ເນາະ. ແຕ່ວ່າທັງນັ້ນທັງນີ້ກໍຄືອົດທົນໃຫ້ໄດ້ກ່ອນເນາະຕອນນີ້ ແລ້ວມັນຈະສະບາຍເອງໃນອະນາຄົດເຈົ້າ. ເຫັນບໍ່ວ່າການເປັນຜູ້ປະກອບການບໍ່ງ່າຍເລີຍ ບໍ່ງ່າຍເລີຍ ເພາະຕ້ອງອົດທົນ ອົດທົນແລ້ວຕ້ອງຈັດການຄວາມຄຽດໃຫ້ເປັນພ້ອມ. ແຕ່ວ່າທັງນີ້ທັງນັ້ນ ເຮົາກໍຍັງເຫັນວ່າໃນ 3 ປີແລກທີ່ວ່າເອື້ອຍທັນຍາໃຊ້ຄວາມອົດທົນຫຼາຍກວ່າໝູ່ ແຕ່ກໍຍັງເລືອກທີ່ຈະລົງມືເຮັດ ເພາະເຊື່ອໃນສິ່ງທີ່ເຮົາສ້າງຂຶ້ນມາ ແລ້ວເຮົາຮູ້ວ່າ result ມັນຈະອອກມາເປັນແບບໃດເນາະ. ໂດຍ ແລ້ວໃນມຸມຂອງເອື້ອຍເຈິນເດ ຢູ່ທີ່ດີເອງ ໄດ້ອັບເດດ skills ໃໝ່ໆທີ່ສຳຄັນ ແລ້ວມີຫຍັງຢາກແຊໃຫ້ນ້ອງໆຟັງບໍ່? ໂອເຄ ໄດ້ເນາະ. ເມື່ອກີ້ພໍດີໄດ້ຟັງເອື້ອຍທັນຍາ ແລ້ວກໍຄຶດຫາຄຳສຸພາສິດວ່າ ອົດສົ້ມໄດ້ກິນຫວານເນາະ ອົດທົນທານວຽກງານຈຶ່ງແລ້ວ. ສະນັ້ນພວກນ້ອງໆກໍຄືກັນເນາະ ເວລາທີ່ວ່າເຮົາໄດ້ຟັງພວກເອື້ອຍໆລົມລຽບຮ້ອຍແລ້ວ ກໍລອງເບິ່ງວ່າ ເອະ ແລ້ວເຮົາເດ ນະຕອນນີ້ເຮົາເຮັດຫຍັງຢູ່? ເຮົາຮູ້ສຶກວ່າເຮົາສາມາດທີ່ຈະຝຶກຈາກນີ້ໄປຕໍ່ໄດ້ບໍ່? ເອື້ອຍຄິດວ່າສະກິລທີ່ວ່າມັນຍັງ popular ແລ້ວກໍຍັງຈະມາຢູ່ ແລ້ວກໍຈະເປັນຢູ່ ດຽວບໍ່ຂໍເວົ້າເທັກໂນໂລຈີເນາະ ຂໍເວົ້າໄປໃນທາງຂອງ leadership skill ຄືເກົ່າເນາະ ຫຼືວ່າໃນ leadership ນີ້ເອື້ອຍຂໍເວົ້າໃນວົງແຄບຊະມັນກວ້າງ ແຕ່ເອື້ອຍຢາກເວົ້າໂຕໜຶ່ງກໍຄືວ່າ ໜຶ່ງແມ່ນຄວາມຮັບຜິດຊອບ responsibility ເນາະ ໂຕນີ້ເນາະ. ຄວາມຮັບຜິດຊອບໃນທີ່ນີ້ກໍຄືວ່າ ເຈົ້າ take ownership ເຈົ້າຮັບຜິດຊອບທຸກຢ່າງທີ່ມັນແມ່ນຊີວິດຂອງເຈົ້າ. ຕັ້ງແຕ່ເມື່ອກີ້ ທີ່ເມື່ອກີ້ເອື້ອຍກິບບອກ ຕື່ນມາເຮົາເຮັດຫຍັງແດ່? ຕັ້ງແຕ່ເຊົ້າລະ ຊີວິດເຈົ້າຈະເກີດຂຶ້ນ ຊິເປັນຈັ່ງໃດ ມັນຂຶ້ນກັບ habit ທີ່ເຈົ້າສ້າງຕັ້ງແຕ່ເບື້ອງຕົ້ນເລີຍ. ເອື້ອຍຢາກໃຫ້ຮັບຜິດຊອບຕົວເອງຕັ້ງແຕ່ເບື້ອງຕົ້ນ ແມ້ແຕ່ວ່າຕອນເຊົ້າມາແມ່ບໍ່ຄົວກິນ ບໍ່ຕ້ອງໄປຮ້າຍແມ່ ເຈົ້າຄົວກິນເອງ ເຈົ້າ take care ເຈົ້າເອງ ເຈົ້າ take ownership ໃນຊີວິດ. ຄັນເຈົ້າວ່າເຈົ້າຕໍ່ໄປຢາກເຮັດນີ້ ແລະ ເຮັດນັ້ນ ເອົາຕັ້ງແຕ່ທີ່ຢູ່ບ້ານກ່ອນ leadership ໂຕນີ້ໄດ້ລະບໍ່? ຫຼັງຈາກນັ້ນແລ້ວ ເວລາເຈົ້າ take ownership ແລ້ວ ຫຼືວ່າ take responsibility ແລ້ວ ເຈົ້າມາເບິ່ງວ່າເຈົ້າຫັ້ນນະ ສາມາດທີ່ຈະມີການທີ່ make decision ໄດ້ບໍ່ໃນຊີວິດ? Make decision ໂຕນີ້ກໍຄືວ່າ ເຈົ້າສາມາດຕັດສິນໃຈໄດ້ບໍ່? ເວລາທີ່ເຮົາໄປ ຕົວຢ່າງ ເຮົາອອກໄປຫຼິ້ນນຳໝູ່ ດຽວເບິ່ງກ່ອນ ມື້ໜ້າແຫຼະ ຈັກໂມງ ຕອນໃດກໍໄດ້ ອັນນີ້ບໍ່ໄດ້ລະ ລອງໄປເບິ່ງຄືນເລື່ອງ habit ເຮົາ. ຄັນວ່າພວກນີ້ທີ່ເກີດຂຶ້ນ ເຮົາຕ້ອງ being firm ເຮົາອີເອົາຫຍັງ ເອົາຫຼືບໍ່ເອົາ ໃຫ້ມັນເຄລຍ ເພາະວ່າໂຕນີ້ຈະເຮັດໃຫ້ຊີວິດເຮົາມັນຈັດລະບຽບດີຂຶ້ນເລີຍ. ຫຼັງຈາກນັ້ນແລ້ວ ຫຼັງຈາກທີ່ເຮົາສາມາດ take responsibility ແລ້ວ ເຮົາສາມາດທີ່ຈະ ຄືເອື້ອຍວ່າ make decision ແລ້ວ ຕໍ່ໄປກໍຄື inspire other. ອັນນີ້ກໍແມ່ນໂຕໜຶ່ງທີ່ເອື້ອຍຄິດວ່າເຮົາສາມາດບອກຕໍ່. ສົມມຸດເອື້ອຍຢູ່ກັບນ້ອງແອມເນາະ, ເອື້ອຍເຫັນໂຕນີ້ ເອື້ອຍສາມາດ inspire ນ້ອງແອມໄດ້, ນ້ອງແອມສາມາດໄປ inspire ຄົນອື່ນຕໍ່ໄດ້. ເຊິ່ງໂຕນີ້ແມ່ນສິ່ງທີ່ເອື້ອຍໄດ້ຮຽນຕັ້ງແຕ່ຕອນເອື້ອຍຢູ່ປະຖົມ. ເອື້ອຍເອງກໍເປັນນັກຮຽນຕ່າງແຂວງເນາະ, ເອື້ອຍກໍມາຈາກຫຼວງພະບາງ. ໂດຍຄວາມຝັນເອື້ອຍເລີຍກໍຄືຢາກໄປຮຽນຕໍ່ຕ່າງປະເທດ, ຢາກໄດ້ໄປຮຽນຢູ່ມະຫາໄລດີໆ, ຢາກເຈີຄົນເກັ່ງໆເທົ່າຫັ້ນແຫຼະ. ເພາະວ່າກໍຢູ່ແຕ່ແຖວບ້ານເຈັກ ແຖວຕະຫຼາດມືທີ່ພວກເຈົ້າໄປຫຼວງພະບາງ ພວກເຈົ້າໄປເລາະ ກໍຢູ່ແຕ່ຫັ້ນແຫຼະ, ຮຽນພາສາອັງກິດກໍຝຶກຢູ່ແຖວນັ້ນ ເພາະຮູ້ສຶກວ່າມັນໄດ້ດີເວລາເຈີກັບຄົນຕ່າງປະເທດຫັ້ນນະ. ແຕ່ວ່າຫຼັງຈາກທີ່ເອື້ອຍຈົບ ມ.7 ຢູ່ລາວ ຢູ່ຫຼວງພະບາງ, ເອື້ອຍເປັນນັກຮຽນທັອບ 3 ຂອງຫຼວງພະບາງ. ເອື້ອຍກໍຄິດວ່າໃບປະກາດແດງກໍເປັນໂຕໜຶ່ງທີ່ຈະເປີດທາງເຮົາ. ເອື້ອຍກໍເລີຍຍື່ນເຂົ້າໄປຮຽນທີ່ສິງກະໂປເນາະ ເພາະວ່າມັນໃກ້ບ້ານ. ແຕ່ສິ່ງທີ່ເກີດຂຶ້ນກໍຄືວ່າໃບປະກາດເອື້ອຍແມ່ນບໍ່ໄດ້ຖືກ recognize ກໍຄືວ່າເຂົາເຈົ້າບໍ່ຮອງຮັບໃບປະກາດ ມ.7 ເຖິງວ່າເຮົາຈະເຮັດເປັນ Student Council ເຮັດທຸກຢ່າງ, ເຂົາເຈົ້າເຫັນໃບປະກາດເອື້ອຍ ເຂົາເຈົ້າໂອເຄ ໄດ້ໂປຣໄຟລ໌ດີມາຈາກປະເທດລາວ, ແຕ່ວ່າຂໍຖາມແດ່ ເຈົ້າມີຄະແນນ A levels ບໍ່? ເອື້ອຍກໍບໍ່ຮູ້ A levels ມັນແມ່ນຫຍັງເນາະ, ຈົບແຕ່ ມ.7 ກໍ 12 ປີ of education ຫັ້ນນະ. ເຂົາເຈົ້າກໍວ່າມີບໍ່? ກໍວ່າ ໂອ້ ບໍ່ມີ. ເຂົາເຈົ້າວ່າ ຄັນບໍ່ມີ ເຈົ້າໄປຮຽນໄດ້ບໍ່? ມັນໃຊ້ເວລາແຕ່ 2 ປີ. ບາດນີ້ເອື້ອຍກໍມາຄຳນວນແລ້ວໄດ໋, 4 ປີຢູ່ມະຫາໄລ ບວກ 2 ປີ ກໍຈະເປັນ 6 ປີ. ແຕ່ຕອນນັ້ນກໍລົມກັບແມ່ວ່າ ຮຽນລັດຖະບານຊະ, ລັດຖະບານມັນຖືກກວ່າ ແລ້ວເຮົາກໍສາມາດທີ່ວ່າຈະຜ່ອນຜັນຄ່າໃຊ້ຈ່າຍຢູ່ບ້ານໄດ້. ແຕ່ຕອນທີ່ເອື້ອຍໄປຍື່ນເຂົ້າຮຽນ A levels ຫຼືວ່າຮ້ອງວ່າ Junior College ເຂົາເຈົ້າຖາມຫາ O level. O level ກໍຄືໃບ ມ.4 ໃບ ມ.4 ຢູ່ບ້ານເຮົາ, ແຕ່ວ່າບ້ານເຂົາເຈົ້າຮ້ອງວ່າ O level. ເຂົາເຈົ້າຈະໃຫ້ເອື້ອຍຮຽນຄືນແມ່ນອີກ 2 ປີ ກໍຄື 4 ປີຢູ່ມັດທະຍົມອີກບາດໜຶ່ງ ບວກກັບ 4 ປີ ກໍຄື 8 ປີຈຶ່ງຈົບປະລິນຍາຕີ. ໂຕນີ້ກໍເລີຍເປັນຈຸດທີ່ວ່າເອື້ອຍວ່າແຫຼະ ກຣາຟຊີວິດມັນມາແນວນີ້ແລ້ວເດ້, ເຮົາຝຶກມາ. ບາດນັ້ນມັນເຈີແນວນີ້ປຶບ ກໍບໍ່ຮູ້ຊິເຮັດຈັ່ງໃດ. ແລ້ວຕອນນັ້ນພໍ່ແມ່ເຮົາກໍບໍ່ໄດ້ແມ່ນຢູ່ໃນຂົງເຂດ education ກໍຈະບໍ່ໄດ້ຮູ້ວິທີການວາງແຜນໃຫ້ເຮົາ. ຄືຕອນນັ້ນເຮົາກໍຕ້ອງໄດ້ມາ ພິກຊີວິດແປງໃໝ່ໝົດວ່າເຮົາຈະໄປທາງໃດ, ຍັງຊິໄປ education ໃນທາງ government ຢູ່ບໍ່, traditional way ຢູ່ບໍ່, ຫຼືວ່າເຮົາຕ້ອງໄປ express ລະ, ຕ້ອງໄດ້ໄປໃນທາງ private ລະ. ເພາະວ່າການສຶກສາບາດສຸດທ້າຍມັນກໍບໍ່ແມ່ນແຕ່ໃບປະກາດ, ມັນມີຫຍັງທີ່ວ່າຫຼາຍກວ່າຫັ້ນເນາະ. ເຊິ່ງວ່າຕອນນັ້ນເອງເອື້ອຍກໍຕ້ອງໄດ້ແຜນຊີວິດໃໝ່, ແຜນ pathway ໃໝ່, ກໍຄືວ່າເຂົ້າ private school ຮີບຮຽນຮີບຈົບ, ຈົບແລ້ວກໍຕັ້ງໃຈທີ່ວ່າຮຽນໃຫ້ໄດ້ທຶນ ເພາະວ່າມັນຈະຫຼຸດຄ່າຮຽນໃຫ້ກັບພໍ່ແມ່. ໂຕນີ້ແມ່ນໂຕທີ່ເອື້ອຍເລົ່າມາ, ເອື້ອຍຢາກໃຫ້ພວກນ້ອງເຫັນວ່າມັນຕ້ອງມີຄວາມອົດສົມແບບນີ້ຫັ້ນນະ, ມັນຈຶ່ງຈະໄດ້ຮູ້ວ່າ ຊີວິດເຮົາມັນຜ່ານມາແລ້ວ, ມັນຈຶ່ງຈະໄດ້ມີອີ່ຫຍັງທີ່ໄດ້ກິນຕອນບັ້ນປາຍ. ເຊິ່ງວ່າເອື້ອຍກໍຕັ້ງໃຈຮຽນວ່າ ໂອເຄ ໃຫ້ມັນໄດ້ ສ້າງຊະ, ອົດຮຽນ, ອົດຮຽນໃຫ້ມັນໄດ້ first class honor ໃຫ້ມັນໄດ້ກຽດນິຍົມອັນດັບໜຶ່ງ, ເພາະຄັນເຮົາໄດ້ໂຕນີ້ ມັນເປັນໃບເບີກທາງໃຫ້ເຮົາໄດ້ມີໂອກາດໄປ interview ໃນການໄດ້ເຮັດວຽກ ຫຼືວ່າເປັນການເບີກທາງທີ່ເຮັດໃຫ້ເຮົາໄດ້ທຶນການສຶກສາເຂົ້າມາ. ກໍເລີຍວ່າມີຈຸດມຸ່ງໝາຍ ແຕ່ວ່າໂຕນີ້ໃຫ້ມັນໄດ້. ແຕ່ຂໍ້ເສຍມັນກໍມີໃນຫັ້ນ, ເອື້ອຍບໍ່ໄດ້ໄປຫຼິ້ນກິລາທີ່ເອື້ອຍມັກຕີດອກແລ້ວ, ເອື້ອຍບໍ່ໄດ້ໄປອັນທີ່ວ່າເອື້ອຍມັກໄປ socialize ກັບໝູ່ແລ້ວ, ມັນແປວ່າມັນໄດ້ຢ່າງ ມັນກໍຕ້ອງເສຍຢ່າງ, ກໍເລີຍໄດ້ພ້ອມກັນບໍ່ໄດ້. ຕອນນັ້ນເລີຍບອກຕົວເອງວ່າ ໂອເຄ ເຮົາສາມາດໄດ້ທຸກຢ່າງໄດ້, ແຕ່ມັນອາດຈະບໍ່ແມ່ນຕອນດຽວກັນ. ເອົາໂຕທີ່ວ່າມັນສຳຄັນກວ່າ ກໍຄືມາ prioritize ກໍຄືວ່າໄດ້ໂຕນີ້ແລ້ວ ຮຽນໄດ້ແລ້ວ, ບາດນີ້ກໍໄດ້ວຽກລະ, ເອື້ອຍກໍໄປຮຽນ ເອື້ອຍກໍໄປ exchange ຢູ່ຈີນ ເພາະວ່າຢາກໄດ້ພາສາຈີນ. ຄິດວ່າພາສາຈີນກໍແມ່ນສະກິວໜຶ່ງທີ່ສຳຄັນ, ກໍຄືໄປໄດ້ວຽກຢູ່ຊາງໄຫ ກໍເຮັດວຽກຢູ່ຫັ້ນກ່ອນທີ່ວ່າຈະກັບມາລາວ. ຕອນທີ່ກັບມາລາວ ໃຈໜຶ່ງຍັງຄ້າງຄາໃຈ ກໍຄືວ່າຢາກເຮັດໃຫ້ມັນມີ ecosystem ເພາະວ່າໂຮງຮຽນນານາຊາດຢູ່ລາວເຮົາ ແລ້ວກໍໂຮງຮຽນຕ່າງໆ ແມ່ນເຮັດໄດ້ດີຢູ່ລະ. ອັນນີ້ແມ່ນໃຫ້ກັບຜູ້ທີ່ເຮັດເກັ່ງ ຄືເອື້ອຍກິຟ ຈັດໄປເລີຍ. ແລ້ວບາດນັ້ນມາຮອດຈຸດທີ່ບ່ອນທີ່ວ່າແຜນ pathway ແລ້ວ ເຮົາເອງຢາກເຂົ້າມາ ທີ່ວ່າເຂົ້າມາຊ່ວຍໃນການແຜນການສຶກສາ, ບໍ່ວ່າຈະໄປຮຽນຕໍ່ຕ່າງປະເທດເນາະ ດ້ວຍການທີ່ວ່າໄປແບບເລັ່ງລັດ, ໄປດ້ວຍທຶນຕ່າງໆ ຫຼືວ່າໄປດ້ວຍເອກະຊົນ, ເຮົາກໍຢາກໃຫ້ມັນມີ connection ໃຫ້ມັນມີ community ໂຕນີ້ເກີດຂຶ້ນ ເພື່ອວ່ານັກຮຽນເອງກໍບໍ່ຈຳເປັນຕ້ອງມາຄິດລະວ່າຈົບ ມ.7 ລະ ຊິເຮັດຈັ່ງໃດຕໍ່, ເພາະເຮົາຢາກແຜນຕັ້ງແຕ່ນ້ອງໆຢູ່ ມ.1 ມ.2 ມ.3 ເຊິ່ງປັດຈຸບັນມັນກໍມີຂົງເຂດການສຶກສາເລື່ອງແນວນີ້ຫຼາຍຢ່າງທີ່ມີຢູ່ຕາມອອນລາຍ, ມີທັງເວີກຊັອບຕ່າງໆ, ເຊິ່ງໂຕນີ້ແມ່ນຂໍ້ມູນທີ່ພວກນ້ອງສາມາດທີ່ວ່າຈະເຂົ້າເຖິງໄດ້ ແລ້ວກໍກຽມຕົວເອງ ຄັນວ່າຍັງຢູ່ແບບມັດທະຍົມ ຫຼືແມ້ແຕ່ວ່າຄັນຢູ່ປະລິນຍາຕີລະ ຄືເມື່ອກີ້ເອື້ອຍທັນຍາເວົ້າເນາະ, ເຮົາມາຄົ້ນຄິດ ຄືປຸ້ຍເບິ່ງ ເມື່ອກີ້ເຮົາມາຄົ້ນຄິດເບິ່ງວ່າເຮົາຕ້ອງການຫຍັງແທ້ hard skill ແມ່ນຫຍັງ soft skill ແມ່ນຫຍັງ, ໂຕນີ້ກໍຈະເປັນໂຕສຳຄັນທີ່ວ່າພວກນ້ອງສາມາດທີ່ວ່າຈະ take into consideration ໄດ້ໂດຍ. ໂອເຄ ຂອບໃຈ. ວ້າວ ກໍເປັນໄອເດຍໜຶ່ງສຳລັບນ້ອງໆນັກຮຽນເນາະ. ຄືທີ່ເອື້ອຍເຈີນເລົ່າມາ ຈະມີຈຸດໜຶ່ງທີ່ຈັບໄດ້ກໍຄືທຸລະກິດ UTD ສ້າງມາຈາກໄອເດຍທີ່ເອື້ອຍເຈີນຕ້ອງແພລນການຮຽນຂອງໂຕເອງ ແລ້ວຢາກມາຊ່ວຍນ້ອງໆທີ່ຈົບໃໝ່ແພລນການຮຽນຂອງໂຕເອງຄືກັນ. ນີ້ເຫັນບໍ່ ທຸກຄົນຈະມີປະສົບການຂອງໂຕເອງຢູ່ແລ້ວທີ່ມີບັນຫາຫຍັງບໍ່ທີ່ເຮົາເຈີແລ້ວເຮົາສາມາດແກ້ໄດ້ ແລ້ວກໍຍັງແກ້ບັນຫາອີກຫຼາຍໆຄົນໄດ້ຕື່ມ ແລ້ວເຮົາສາມາດສ້າງລາຍຮັບຈາກຈຸດນີ້ໄດ້ ກໍເປັນໄອເດຍອີກອັນໜຶ່ງເນາະ. ໂດຍ ໂດຍ ເຊິ່ງວ່າທັງເອື້ອຍໆສາມຄົນເນາະ ກໍມີການປູພື້ນຖານຄ່າວໆໄວ້ໃຫ້ກັບນ້ອງໆແລ້ວເນາະວ່າ ໂອເຄ ສະກິລນີ້ເປັນສະກິລທີ່ວ່າສຳຄັນ ທີ່ວ່າຜູ້ປະກອບການໃນຍຸກໃໝ່ ຫຼືວ່າພວກເອື້ອຍເອງເນາະ ປະສົບພົບເຈີມາ. ໂດຍ ແລ້ວກະເຊິ່ງວ່າໃນເອື້ອຍໆທັງສາມຄົນເນາະ ແມ່ນເຖິງວ່າຈະຢູ່ໃນທຸລະກິດການສຶກສາກໍຕາມເນາະ ແຕ່ວ່າກໍຍັງມີເສັ້ນທາງການດຳເນີນທຸລະກິດທີ່ວ່າແຕກຕ່າງກັນ. ໂດຍ ເຊິ່ງວ່າໂຕນີ້ແອມກໍມີຄວາມສົນໃຈຢາກຖາມວ່າ ເຄັດລັບອັນໃດ ຫຼືວ່າ soft skill ໜຶ່ງອັນອັນໃດ ທີ່ວ່າຕັ້ງແຕ່ເຮົາເລີ່ມເຮັດທຸລະກິດມາຈົນເຖິງປັດຈຸບັນນີ້ແລ້ວເຮົາຍັງນຳໃຊ້ໄດ້ຢູ່ ແລ້ວກະເຊື່ອວ່າ ໂອເຄ ເຮົາຈະໃຊ້ຕໍ່ໄປ. ໂດຍ ໂຕນີ້ອາດຈະຂໍເລີ່ມຈາກເອື້ອຍທັນຍາກ່ອນ. ໂດຍ ໂດຍ ສຳລັບເອື້ອຍເນາະ ຄືຂົງເຂດການສຶກສາເນາະ ແມ່ນກະມີຫຼາກຫຼາຍແຮງທຸລະກິດທີ່ວ່າເກີດຂຶ້ນມາຢູ່ໃນ ໂດຍສະເພາະແລ້ວນະຄອນຫຼວງວຽງຈັນເນາະ. ແຕ່ວ່າໜຶ່ງໃນທັກສະທີ່ເອື້ອຍໃຊ້ໃນປັດຈຸບັນນີ້ຄືເນັດເວີກ. ເຖິງວ່າເຮົາຈະເຫັນໄດ້ວ່າມີທັງ ມີຄືກິຟເນາະ ເຮົາກໍເປັນໝູ່ກັນມາຕັ້ງແຕ່ດົນແລ້ວເນາະ ຄືນ້ອງເຈິນເຮົາກໍຮູ້ຈັກ. ສະນັ້ນຄິດວ່າແມ່ນຢູ່ວ່າເຮົາເຮັດທຸລະກິດຄືກັນນະ ແຕ່ວ່າເຮົາສາມາດເນັດເວີກກັນໄດ້ ອາດຈະຕໍ່ຍອດໄປນຳກັນໄດ້ ຫຼືວ່າມີ collaboration ໃນອະນາຄົດໄດ້ເຊັ່ນດຽວກັນເນາະ. ເອື້ອຍຈະມັກຄິດສະເໝີວ່າ ໂຮງຮຽນນີ້ກໍເກີດຂຶ້ນ ໂຮງຮຽນນີ້ກໍເກີດຂຶ້ນ ກໍເກີດຂຶ້ນ ແລ້ວເຮົາເດເປັນໂຕນ້ອຍໆ ເຮົາຊິເຮັດຈັ່ງໃດ? ກໍບໍ່ເປັນຫຍັງເນາະ ເຮົາພະຍາຍາມສ້າງໂຕຕົນຂອງເຮົາໃຫ້ຫຼາຍເທົ່າທີ່ຈະຫຼາຍໄດ້ ແລະ ທີ່ສຳຄັນ ຮຽນຮູ້ຈາກປະສົບການຂອງຜູ້ທີ່ເຮັດມາກ່ອນແລ້ວເນາະ. ຄືກິບນີ້ ອັນນີ້ກໍໄດ້ຮຽນນຳກິບບັກກະຫຼາຍເລີຍວ່າ ເວລາທີ່ກິບເຮັດທຸລະກິດເນາະ ຖືວ່າພາປັນຍາທິບໄປໃນ international standard ໄດ້. ອັນນີ້ເຮົາກໍຫວັງວ່າໂຟນິກາຈະເປັນແນວນັ້ນໄດ້ຄືກັນ ກໍຄືໄປໃນ international standard ໄດ້ໃນອະນາຄົດເນາະ. ຄັນຊັ້ນ ຄິດວ່າການທີ່ເນັດເວີກ ມັນເປັນອີ່ຫຍັງທີ່ດີຫຼາຍສຳລັບຜູ້ປະກອບການໃໝ່ໃນອະນາຄົດ. ບໍ່ແມ່ນວ່າເຫັນວ່າເປັນຄູ່ແຂ່ງກັນໃດເນາະ, ທີ່ຈິງແລ້ວທຸລະກິດແຕ່ລະຄົນມັນມີຄວາມຢູນິກຂອງໃຜຂອງມັນຢູ່ແລ້ວ. ສະນັ້ນ ເຮົາອາດຈະໄປຈັບເບິ່ງວ່າອັນໃດທີ່ເຮົາເຮັດນຳກັນໄດ້ ຫຼືວ່າອັນໃດທີ່ເຮົາສາມາດເສີມກັນໄດ້ເນາະ. ທີ່ຈິງນັກຮຽນປັນຍາທິບກໍມາໂຟນິກາກໍບັກກະຫຼາຍເນາະ ເພາະວ່າກິບຣີເຟີໃຫ້ຊີ້ນະ. ອັນກໍຖືວ່າເປັນອີ່ຫຍັງທີ່ເຮົາຈະຕ້ອງເກື້ອໜູນກັນຢູ່ໃນອີໂຄຊິສເຕັມຂອງເຮົາເນາະ ໂດຍສະເພາະຢູ່ໃນຂົງເຂດການສຶກສາ ແລະ ກໍຍ້ອນວ່າພວກເຮົາເປັນແມ່ຍິງແດ່ ເຮົາກໍຢາກສົ່ງເສີມ women empowerment ນຳກັນ ໃນການເຮັດທຸລະກິດ ຫຼືວ່າເປັນຜູ້ປະກອບການໃນປັດຈຸບັນເນາະ. ພວກນ້ອງກໍລອງຊອກເບິ່ງວ່າໂຕເອງມີເນັດເວີກ ຫຼືວ່າຄັນຊິເວົ້າເປັນພາສາບ້ານໆເນາະ ເຮົາມີຊົນເຜົ່າຂອງເຮົາບໍ່ເນາະ. ອັນນີ້ກໍແມ່ນຊົນເຜົ່າຂອງພວກເອື້ອຍເນາະ ກໍຄືວ່າເປັນຊົນເຜົ່າ ອັນ ນັກພັດທະນາການສຶກສາເນາະ. ພວກນ້ອງເດກໍລອງໄປຊອກຊົນເຜົ່າໂຕເອງເບິ່ງເນາະ. ອາດຈະຕ້ອງໄດ້ຫາກຸ່ມກ້ອນຂອງໂຕເອງ ຂອງທຸລະກິດທີ່ໂຕເອງສົນໃຈເນາະ. ຖ້າວ່ານ້ອງໆ ຫຼືວ່າຜູ້ເຂົ້າຮ່ວມຢູ່ໃນງານເຮົາມື້ນີ້ ຍັງມີໃຜບໍ່ມີກຸ່ມກ້ອນເທື່ອ ຍັງບໍ່ມີຊົນເຜົ່າຂອງໂຕເອງ ບໍ່ມີກຸ່ມກ້ອນເທື່ອ ເດີແກ້ງ ຍັງບໍ່ຮູ້ເທື່ອ. ໂດຍ ໂດຍ ໃນງານນີ້ ນັ່ງທາງຂ້າງອາດຈະເປັນ entrepreneur ສາຍໃດສາຍໜຶ່ງ ຫຼືວ່າເອື້ອຍໆສາມຄົນ ກໍສາມາດເຂົ້າມາລົມ ແລ້ວກະແລກປ່ຽນກັນກະໄດ້ໃນການເຮັດທຸລະກິດເນາະ. ເຊິ່ງແນ່ນອນມັນກະເປັນຈຸດປະສົງຂອງງານພວກເຮົາຢູ່ແລ້ວ ທີ່ຈະໃຫ້ທຸກຄົນມາຮູ້ຈັກກັນ ຫຼືວ່າໃຜທີ່ສົນໃຈເລື່ອງ finance ອາດຈະຍ່າງມາຖາມເອື້ອຍນານາເບາະ ເລື່ອງເທັກອາດຈະເອື້ອຍນຸ່ງນິງເບາະ ໄດ້ໝົດເລີຍເນາະ. ໂດຍ ສຳລັບເອື້ອຍກິຟເດ ເອື້ອຍທັນຍາເປີດຫົວເລື່ອງໄດ້ດີ ບັງເອີນວ່າຄີເວີດແມ່ນອັນດຽວກັນເລີຍເນາະ. ຊັ້ນຊິຂໍຂະຫຍາຍຄວາມຊະເນາະ. ທີ່ຈິງແລ້ວໂຮງຮຽນນານາຊາດປັນຍາທິບເຮົາກໍຫາກໍມີ career fair ເນາະ, ໂຟນິກາກໍຢູ່ຫັ້ນ UTD ກໍຢູ່ຫັ້ນເນາະ, ເຮົາຊັບພອດກັນແລະກັນ. ອັນນີ້ສຳຄັນຫຼາຍ ໂດຍສະເພາະປະເທດເຮົາເປັນປະເທດທີ່ນ້ອຍ, ຄວາມແຂງແຮງ unity ມັນຢູ່ທີ່ການເຮັດວຽກຮ່ວມກັນ. ສະນັ້ນເອື້ອຍຂໍຈະເວົ້າໃນດ້ານຂອງເນັດເວີກ ມັນແມ່ນສະກິວຫຍັງແດ່ເນາະ. ເອື້ອຍແບ່ງອອກເປັນສີ່ສະກິວຫຼັກໆ ເພາະວ່າໂຕເອື້ອຍເອງກໍໃຊ້ເນັດເວີກປະຈຳ ແລ້ວກໍໄດ້ເຮັດຄອສ social etiquette ສອນວ່າເຮັດຈັ່ງໃດ ຄືເອື້ອຍເຈີນເວົ້າ first impression ມັນສຳຄັນຈັ່ງໃດ. ໜຶ່ງ ໃນການສ້າງເນັດເວີກທີ່ດີແມ່ນການສື່ສານ. ການທີ່ເຮົາຈະໄປ ສົມມຸດມື້ນີ້ເຮົາເຈີຜູ້ໃດຜູ້ໜຶ່ງນີ້ ເຮົາຈະແນະນຳຕົວເອງວ່າຈັ່ງໃດ ຖ້າເຮົາມີເວລາ 5 ນາທີ? ສະນັ້ນການສ້າງ first impression ເນາະ ຄວາມປະທັບໃຈແລກພົບ ມັນບໍ່ມີຄັ້ງທີສອງ ເຮົາບໍ່ມີໂອກາດ we don't have second chance ທີ່ຈະສ້າງ good first impression. ສະນັ້ນຖ້າເຮົາຕັ້ງໃຈ ເຮົາອາດຈະຕ້ອງໄປຝຶກໄປເລົ່າ ບາງຄັ້ງທີ່ເອື້ອຍໄດ້ໄປປະຊຸມເນາະ ໃນລະດັບທີ່ວ່າເພິ່ນເປັນ high ranking official ຈົນໄດ້ທ່ອງພຸ້ນໃດ໋ວ່າ ຂ້ອຍຊິເວົ້າຫຍັງໃນເວລາ 2 ນາທີນີ້ນະ ໃຫ້ຜູ້ນີ້ຈື່ຂ້ອຍ. ສ່ວນໃຫຍ່ກໍຈະເວົ້າເລື່ອງ story ວ່າໂຮງຮຽນນີ້ເກີດຈາກຄວາມຮັກທີ່ແມ່ມີຕໍ່ລູກ. ສ່ວນວ່າເອື້ອຍຄິດວ່າແຄ່ເວົ້າເທົ່ານັ້ນ ພວກນ້ອງອາດຈະໄປ search ລະໄປເບິ່ງເວັບໄຊລະວ່າ ໂອ້ຍ ໂຮງຮຽນນີ້ເປັນຈັ່ງໃດ? ເອື້ອຍບໍ່ຈຳເປັນຕ້ອງອະທິບາຍວ່າໂຮງຮຽນເຮົາເຮັດຫຍັງ. ພວກນ້ອງອາດຈະເຂົ້າໄປເບິ່ງ Facebook ລະວ່າ ເອີ ເອື້ອຍກິບລາວເວົ້າ ມັນແປວ່າຫຍັງ? ມັນກະເປັນສະທ້ອນ hook ໃຫ້ຄົນສົນໃຈ. ສະນັ້ນ storytelling ການເລົ່າເລື່ອງ ເອື້ອຍວ່າມັນມີສິລະປະ ມີສະເໜ່ເນາະ. ສອງ ຫຼາຍຄົນມັກສ້າງ network ແຕ່ບໍ່ມີການ follow up. ອັນນີ້ເອື້ອຍເອົາເປັນເທັກນິກໃຫ້ພວກນ້ອງໄປໃຊ້ຊະເນາະ ເພາະວ່າທຸກຄົນວ່າ network ດີ ແລ້ວນ້ອງຈະເລີ່ມຕົ້ນຈັ່ງໃດ? ສົມມຸດມື້ນີ້ນ້ອງໄດ້ name card ລະເປັນບໍ່? ໂອ້ ມື້ນີ້ມາເບິ່ງ speaker ມື້ນີ້ບັກກະຫຼາຍ Star Innovation ເອົາມາສິງກະໂປ ໄທເນາະ ເອົາມາເປັນ 10 ລືມວ່າຊິຕິດຕໍ່ໄປ ເປັນບໍ່? ເພາະວ່າຄັນເຮົາໄປງານແບບນີ້ຫຼາຍໆນີ້ ມີໂອກາດທີ່ພວກນ້ອງຈະໄດ້ຫຼາຍ contact ຫຼາຍ name card ແຕ່ລືມສົ່ງໄປສະບາຍດີ. ວິທີການໜຶ່ງກະແມ່ນຢ່າລືມເນາະ ບໍ່ຕ້ອງເອົາເບິດກະໄດ້ເນາະ. ບາງເທື່ອແບບ ອຸ້ຍ ເອົາໄວ້ກ່ອນ ໄດ້ຟັງບໍ່ຟັງເອື້ອຍເວົ້າບໍ່ຮູ້ ນ້ອງເອົາໄວ້ກ່ອນ ມັນກະບໍ່ແມ່ນ good first impression. ເພາະວ່າຖ້າສົມມຸດເອື້ອຍເອົາ name card ໃຫ້ນ້ອງເນາະ ກະແລ້ວໄປ ເພາະວ່າເອື້ອຍກະອາດຈະບໍ່ໄດ້ມີເວລາຫຼາຍ ແຕ່ຖ້ານ້ອງເສີຍເມີຍ first impression ມັນກະບໍ່ໄດ້ດີຕໍ່ກັນແລ້ວ. ສະນັ້ນຖ້າຂໍ name card ຜູ້ໃດ ນອກຈາກວ່າບໍ່ຢາກໄດ້ ກະຕ້ອງສົ່ງ WhatsApp ສົ່ງອີເມວໄປຕິດຕໍ່. ສາມ ບາດນີ້ ຫຼັງຈາກທີ່ຕິດຕໍ່ແລ້ວ network connection ເຮົາ ການສ້າງເຄືອຂ່າຍ ມັນໄດ້ສົ່ງຜົນຫຍັງບໍ່? ຫຼືວ່າແຄ່ຮູ້ຈັກກັນຊື່ໆ ມັນກະອາດຈະບໍ່ມີຄວາມໝາຍ ບໍ່ຮູ້ຈັກກະໄດ້. ແຕ່ຖ້າເຮົາໄດ້ connect ແລ້ວ ກະຢາກໃຫ້ລອງໄປຄິດວ່າເຮົາຈະສ້າງ impact ຫຍັງນຳກັນ ໃຫ້ມັນມີເປົ້າໝາຍທີ່ຊັດເຈນ ແລ້ວມັນໄດ້ເກີດຂຶ້ນແທ້ເນາະ. Network ບໍ່ມີຄວາມໝາຍຖ້າມັນບໍ່ໄດ້ເຮັດຫຍັງກັບ network ໂຕນັ້ນ. ເອື້ອຍດຽວນີ້ກະໃຊ້ LinkedIn ໃຊ້ຫຍັງເພື່ອວ່າ connect. ຄັນເວົ້າວ່າການພົວພັນຕ່າງປະເທດ LinkedIn ກະເປັນຊ່ອງທາງໜຶ່ງທີ່ບາງເທື່ອເຮົາບໍ່ໄດ້ສົ່ງອີເມວ ແລ້ວເຮົາລືມຂ່າວໄປ ກະຈະ connect ກັນ LinkedIn ແລ້ວເຂົາເຈົ້າກະເຫັນການເຄື່ອນໄຫວຂອງເຮົາ ເຮົາກະເຫັນການເຄື່ອນໄຫວຂອງເຂົາເຈົ້າ ອາດຈະມີມື້ໜຶ່ງທີ່ໄດ້ພົວພັນກັນ. ສຸດທ້າຍ ໂຕທີສີ່ mindset ເນາະ mindset ຂອງການເປັນນ້ຳບໍ່ເຕັມແກ້ວເນາະ mindset ວ່າ ຄືເອື້ອຍເວົ້າແຫຼະ ຫວ່າງກີ້ເອື້ອຍຍົກຕົວຢ່າງ ເອື້ອຍບໍ່ໄດ້ຍົກຕົວຢ່າງ Mark Zuckerberg, Steve Jobs, Elon Musk ເດ້ ເອື້ອຍຍົກຕົວຢ່າງນັກຮຽນທີ່ນ້ອຍກວ່າເອື້ອຍອີກ ແລະ ເອື້ອຍຮຽນຮູ້ຫຍັງຈາກລາວ? Discipline ການຕຽມຕົວເອງກ່ອນເສັງ. ສະນັ້ນຖ້າເຮົາຮູ້ສຶກວ່າເຮົາບໍ່ຈຳເປັນຕ້ອງຮຽນຮູ້ກັບຄົນປະສົບຜົນສຳເລັດກະໄດ້ ເອື້ອຍຢາກແນະນຳ ຄືວ່າເອື້ອຍທັນຍາຖາມຊົນເຜົ່າພວກນ້ອງແມ່ນໃຜ? ຢາກໃຫ້ຫັນໄປຫາຄົນທາງຂ້າງຂວາຊ້າຍເຮົາ ນັ້ນແຫຼະແມ່ນຊົນເຜົ່າຂອງພວກນ້ອງ. ອາດຈະບໍ່ແມ່ນພວກເອື້ອຍ ພວກເອື້ອຍກະອາດຈະບໍ່ມີເວລາໃຫ້ພວກນ້ອງໄດ້ ຄືເອື້ອຍທັນຍາເວົ້າ ທຸກຄົນເຮົາກະເຮັດວຽກເຕັມທີ່ ເຮົາກະພ້ອມທີ່ຈະໃຫ້ຂໍ້ມູນ ແຕ່ເອື້ອຍຢາກໃຫ້ພວກນ້ອງທີ່ຢູ່ໃນ floor ນີ້ນະ ໄປສ້າງ network ນຳກັນແລະກັນໄດ້ບໍ່ມື້ນີ້? ອາດຈະເປັນໜຶ່ງເປົ້າໝາຍນ້ອຍໆ ລອງຖາມກັນເບິ່ງດູ ມື້ນີ້ເປັນຫຍັງເຈົ້າຄືມາ? ເຈົ້າມາຢາກມາຟັງຜູ້ໃດ? ເຈົ້າເຮັດໃນ sector ຫຍັງ? ເຫັນຫວ່າງກີ້ນີ້ຫຼາຍຄົນຍົກມືຢາກເປັນຜູ້ປະກອບການ ລອງແຊເບິ່ງ ເພາະວ່າຊົນເຜົ່ານີ້ແຫຼະ ເຮົານັດກັນໄປກິນກາເຟ ຄິດໄອເດຍ ອາດຈະບໍ່ຕ້ອງເຮັດຄົນດຽວກະໄດ້ ບໍ່ມີໃຜເຮັດໄດ້ຄົນດຽວ. ຖ້າໃຜຄິດຈັ່ງຊັ້ນກະຄິດຜິດ. ໃຜຢາກເປັນ entrepreneur ທີ່ເກັ່ງທີ່ສຸດ ເຂົາເຈົ້າກະມີທີມເນາະ. ເຮົາຂາດຫຍັງ? ອູ້ ຜູ້ນີ້ລາວເກັ່ງເລື່ອງ finance ເນາະ ແຕ່ເຮົານີ້ມີໄອເດຍດີ present ດີ ອາດຈະຕ້ອງເອົາຄົນທີ່ເກັ່ງ finance ມາຊ່ວຍເນາະ. ສະນັ້ນບໍ່ຕ້ອງຄິດວ່າຕ້ອງເກັ່ງທຸກຢ່າງ ແຕ່ສິ່ງທີ່ຄວນຄິດແມ່ນ ໂອ້ ໃນ floor ນີ້ມີຜູ້ໃດແດ່ເນາະ ທີ່ຂ້ອຍສາມາດ connect ລະສ້າງ something ລະ make real impact ເນາະ ສ້າງຄວາມປ່ຽນແປງໄດ້. ໂດຍກະຈະຝາກເປັນສີ່ເທັກນິກເນາະ. ໂດຍ ຂອບໃຈ. ວ້າວ ຖືວ່າເປັນເທັກນິກທີ່ວ່າສາມາດນຳໃຊ້ໄດ້ແທ້ເນາະ ເຊິ່ງວ່າເອື້ອຍກິບກະໄດ້ເຄີຍນຳໃຊ້ມາແລ້ວເນາະ ກັບເອື້ອຍທັນຍາເອງ ແລ້ວກະກັບເອື້ອຍເຈີນເອງ ເຊິ່ງວ່າທີ່ແອມຈັບໄດ້ອີກອັນໜຶ່ງເນາະ ທີ່ວ່ານ້ອງຄິດວ່າກັບຮູ້ສຶກວ່າມັນໃຊ້ໄດ້ແທ້ ກະຄືການ follow up ເນາະເອື້ອຍກິບ ທີ່ວ່າເຮົາຂໍ name tag ເພິ່ນມາແລ້ວເນາະ ຂໍເບີໂທເພິ່ນມາແລ້ວຕ່າງໆ ເຮົາກະຕ້ອງມີການ follow up ນຳເພິ່ນເນາະ ວ່າໂຕນີ້ເຮົາຮອດໃສແລ້ວ ເພື່ອທີ່ເຮົາຈະໄດ້ສ້າງ connection ຫຼືວ່າ networking ໂຕນີ້ໄປຕໍ່ເນາະເອື້ອຍກິບ. ວ້າວ ຂອບໃຈຫຼາຍໆເນາະ ເຊິ່ງວ່າໂຕນີ້ແມ່ນໃນມຸມມອງຂອງເອື້ອຍເຈີນເອງ ເອື້ອຍເຈີນມີໂຕໃດຢາກເສີມຕື່ມອີກບໍ່? ໂດຍ ໂອເຄເນາະ ດຽວເອື້ອຍຊິຂໍເວົ້າສິ່ງທີ່ເອື້ອຍໄດ້ຮຽນຮູ້ນຳເອື້ອຍທັນຍາກັບເອື້ອຍກິຟ ແລ້ວກະສິ່ງທີ່ເອື້ອຍກຳລັງຮຽນຢູ່ ກໍຄືການສ້າງເນັດເວີກຄືກັນ. ເພາະວ່າເຫັນຟອຍຈັ່ງຊີ້ຫຼາຍ ແຕ່ກ່ອນກໍເປັນອິນໂທຣເວີດອີ່ຫຼີ ອິນໂທຣເວີດ ອິນໂທຣເວີດທີ່ວ່າເຮັດວຽກແຕ່ໃນຫ້ອງ ແລ້ວມີຄອມໜ່ວຍໜຶ່ງ ແລ້ວຢູ່ຫັ້ນແຫຼະ ອີ່ຫຍັງທຸກຢ່າງໂທລະສັບມາບໍ່ກ້າຮັບ ແຕ່ກ່ອນນະ ບໍ່ກ້າຟັງສຽງ ທຸກຢ່າງແມ່ນຂໍໃຫ້ແຊັດ ຫຼືວ່າສົ່ງຂໍ້ຄວາມມາ ເອື້ອຍເຄີຍຢູ່ໃນຈຸດນັ້ນມາກ່ອນ. ຄືເອື້ອຍວ່າແຫຼະ ຄັນວ່າມັນຮູ້ສຶກວ່າມັນອຶດອັດລະ ແປວ່າເຮົາຕ້ອງໄດ້ອອກມັນມາ ແລ້ວກໍຕ້ອງມາຮຽນຮູ້ອີ່ຫຍັງຈັກຢ່າງແລ້ວ. ໂຕນີ້ແມ່ນເນັດເວີກສະກິລທີ່ເອື້ອຍກໍຮຽນຮູ້ຢູ່ ແລະ ເອື້ອຍກໍຄິດວ່າມັນເປັນສະກິລທີ່ສຳຄັນ. ແຕ່ດຽວມື້ນີ້ເອື້ອຍຂໍຈະເວົ້າໃນຂອງອັນເຮົາເວົ້າເອັກສະເທີນໍແລ້ວເນາະ ມື້ນີ້ເອື້ອຍຂໍເວົ້າອິນເທີນໍເສີມ. ອິນເທີນໍເສີມກໍຄືວ່າສະກິລທີ່ເອື້ອຍໃຊ້ເນາະ ແລະ ເອື້ອຍຄິດວ່າມັນຈຳເປັນ ແລ້ວກະມັນຈະເປັນອີ່ຫຍັງທີ່ພວກນ້ອງລອງເອົາໄປໃຊ້ໄດ້ ກໍຄືການທີ່ວ່າມີທັກສະອາດັບທາບິລິຕີ ກໍຄືການທີ່ມີຄວາມຍືດຫຍຸ່ນ ແລ້ວກະມີຣີຊີລຽນສ໌ ກໍຄືຄວາມອຶດເນາະ. ອຶດໃນທີ່ນີ້ກໍຄືວ່າ ຄືພວກເຈົ້າກິນຕຳບັກຫຸ່ງຫັ້ນແຫຼະ ໃສ່ໝາກເຜັດຫຼາຍໆຫັ້ນນະ 10 ໜ່ວຍ 20 ໜ່ວຍ 30 ໜ່ວຍ ອັນນັ້ນວ່າໄປ. ຄືສະໄໝແຕ່ກ່ອນກິນຕຳບັກຫຸ່ງໃສ່ໝາກເຜັດຕາມອາຍຸຫັ້ນນະ. ອັນນີ້ຢາກເອົາມາເວົ້າໃນພາກສ່ວນຂອງຊີວິດ ກໍຄືວ່າຕອນທີ່ເອື້ອຍເຮັດ UTD ເນາະ ເອື້ອຍກໍເຫັນວ່າມັນມີຫຼາຍຢ່າງທີ່ຫຼາຍເຈົ້າກໍເຮັດແລ້ວ ແລ້ວເຮົາແຕກຕ່າງຢູ່ບ່ອນໃດ ໂຕໃດແດ່ທີ່ເຮົາປັບໄດ້. ຕອນທີ່ UTD ເປີດແມ່ນຕອນຊ່ວງໂຄວິດເລີຍ 2019 2018 19 ບໍ່ມີນັກຮຽນ ຈະບໍ່ມີຫຍັງເລີຍ ແລ້ວເຮົາຊິເຮັດຈັ່ງໃດ? ອອບຟິດກໍທາສີເດ້ ຕອນນັ້ນທາສີຢູ່ ພະນັກງານເຮົາກໍມີ ແລ້ວເຮົາຊິຈັດການຈັ່ງໃດ? ກໍຄືເຮົາຕ້ອງໄດ້ປັບປ່ຽນອອນລາຍແພລດຟອມເຂົ້າມາ. ຕອນນັ້ນກໍເລີຍເປັນໂອກາດທີ່ວ່າພວກເຮົາແມ່ນໃຫ້ແຕ່ຟຣີຄອນເທັນໄປເລີຍ ເຊັ່ນການໃຊ້ຊູມໃນການຮຽນຮູ້. ສະໄໝກ່ອນກໍຍັງບໍ່ມີຊູມ ຄົນຍັງບໍ່ຮູ້ວ່າຊູມແມ່ນຫຍັງ ເຮົາກໍເລີຍເລີ່ມ ຊູມໃຊ້ຈັ່ງໃດ ຊອບສະກິລຈັ່ງໃດ ຮຽນພາສາອັງກິດຕາມເພງບໍ ໃຫ້ທຸກຄົນມາເຮັດພັບບລິກສະປີກກິ້ງ ແລ້ວເອົາຜົນຕອບແທນກໍຄືໄດ້ເນັດຟຣີບໍ ທີ່ຢູ່ບ້ານ ເພື່ອສ້າງຄອມມູນິຕີໂຕນີ້ເກີດຂຶ້ນ ເຮັດໃຫ້ຄົນເລີ່ມຮູ້ຈັກ UTD. ເຊິ່ງຕອນນັ້ນກໍໃຊ້ເວລາຕັ້ງ 2 ປີ ເພາະວ່າເຮົາກໍບໍ່ມີຫຍັງເຮັດ ແລ້ວເຮົາກໍມີທີມງານຢູ່ຫັ້ນ ກໍຄືວ່າເຮັດສິ່ງທີ່ເຮົາມັກໄປ. ຕອນນັ້ນກໍຄືຈະເປັນອາດັບທາບິລິຕີ ແລ້ວກໍຕໍ່ໄປກໍຄືຄວາມອົດທົນ ວ່າມັນຈະມີຊ່ອງທາງໂຕໃດແດ່ທີ່ເຮົາສາມາດເຮັດໄດ້. ເຮົາເລີຍໃຊ້ໂອກາດ 2 ປີໂຕນັ້ນໃນການຕິດຕໍ່ຫາພາດເນີທີ່ຢູ່ມະຫາໄລຕ່າງໆ. ໃນລະຫວ່າງນັ້ນ ສ້າງບິສເນສໂປຣໂພຊອລ ສ້າງຄວາມໜ້າເຊື່ອຖື ສ້າງເວັບໄຊຕ່າງໆ ກໍຄືວ່າຕອນທີ່ຄົນກຳລັງນອນໝົດຢູ່ ທີ່ທຸກຄົນຄິດວ່າ ເອີ ມັນບໍ່ອັນນັ້ນດອກ ເຮົາກໍເລີຍວ່າ ອ່ະ ເອົາໂຕນີ້ແຫຼະມາເປັນໂອກາດທີ່ວ່າຈະປ່ຽນມັນ ຝຶກມັນ ແລ້ວກໍໃຫ້ມີຄວາມອົດທົນ ກໍຄືວ່າ ຄັນວ່າເຮົາລົ້ມກໍມີແຕ່ລຸກ ລຸກມາເມື່ອຍກໍນອນ ເມື່ອຍກໍນອນ ເບີນເອົາກໍນອນ ເວີກໄລຟ໌ບາລັນສ໌ ຄືເຮົາວ່າແຫຼະວ່າມີບໍ່ ບໍ່ຮູ້ວ່າແມ່ນຫຍັງ ບໍ່ຮູ້ວ່າແມ່ນຫຍັງ ແຕ່ວ່າຄັນເມື່ອຍກໍພຽງແຕ່ນອນ ບໍ່ໃຫ້ຄິດວ່າມັນແມ່ນອັນ end of the world ເນາະ ທີ່ວ່າ ໂອ້ ມັນບໍ່ໄດ້ແລ້ວຊີວິດ. ຄັນວ່າເຮົາເຮັດທຸລະກິດແລ້ວມັນບໍ່ປະສົບຜົນສຳເລັດ at the end of the day ມັນເປັນເລັດຊັນທີ່ພວກເຈົ້າເລີນ ແລ້ວພວກເຈົ້າຈະໄປສະໝັກງານ ໄປເຮັດວຽກ ເຮົາກໍຍັງສາມາດຫາເງິນໄດ້ຈາກຊ່ອງທາງນັ້ນ. ແຕ່ວ່າຕອນນີ້ທີ່ອາຍຸຍັງສ່ຳນີ້ ຄືພວກນ້ອງທີ່ຍັງແບບ 10 ປາຍປີຕົ້ນໆ 20 ປາຍປີຕົ້ນໆ ຈັດການໂລດ. ຄັນວ່າ 40 ປີ 50 ປີແລ້ວມັນບໍ່ເວີກເອົາ ເຮົາກໍຍັງມີອີ່ຫຍັງທີ່ຮອງຮັບ ເພາະມັນເປັນສະກິລທີ່ເຮົາໄດ້ພັດທະນາ. ເຊິ່ງວ່າຊີວິດຄົນເຮົາມັນກໍບໍ່ມີຫຍັງຫຼາຍ ຊ່ວງຊີວິດທຸກຄົນກໍຄືກັນ ເວລາທຸກຄົນກໍຄືກັນ. ສະນັ້ນແມ່ນກັບໄປເບິ່ງຄືນວ່າເຮົາຕ້ອງການຫຍັງ ຄົ້ນຫາຕົວເອງ ຄືທີ່ເມື່ອກີ້ເອື້ອຍທັນຍາເວົ້າ ແລະ ຄືກັບທີ່ເອື້ອຍກິຟເວົ້າເນາະ ວ່າເຮົາສາມາດຮຽນຮູ້ກັບຜູ້ທີ່ອາຍຸນ້ອຍກວ່າເຮົາກໍໄດ້ ບໍ່ຈຳເປັນຕ້ອງວ່າ ໂອ້ ຕ້ອງແມ່ນລົມກັບເອື້ອຍເຈິນ ເອື້ອຍກິຟ ຫຼື ເອື້ອຍທັນຍາເດີ ຂໍ້ມູນມັນຈຶ່ງຖືກຕ້ອງ. ແຕ່ວ່າເຮົາສາມາດລົມກັບຄົນທາງຂ້າງ ຈາກຊົນເຜົ່າເຮົາທີ່ເຮົາມີເນາະ ວ່າ ເອີ ເຈົ້າຄິດຈັ່ງຊີ້ ເອີ ເຈົ້າຄິດໂຕນີ້ ແລ້ວກໍຮຽນຮູ້ຈາກຫັ້ນເດີ. ອ້າວເນາະ ຖືວ່າເປັນຄຳຕອບທີ່ໜ້າສົນໃຈຫຼາຍເນາະ ແມ່ນ ເຊິ່ງໂຕນີ້ແອມກະໄດ້ເຈີມາກັບເອື້ອຍເຈິນເນາະ ຊ່ວງນັ້ນຊ່ວງໂຄວິດ ໂດຍ ແຕ່ວ່າເອື້ອຍເພິ່ນ ອີກທັກສະໜຶ່ງທີ່ວ່າເອື້ອຍເຈິນເມັນຊັນ ຫຼືວ່າເວົ້າອອກມາເນາະ ກໍຄືການປັບຕົວ ກໍຄືໃນສະຖານະການທີ່ວ່າຫຼາຍໆຢ່າງເນາະ ປັບປ່ຽນໄປທຸກມື້ ໂດຍບໍ່ມີຫຍັງຄືເກົ່າໃນແຕ່ລະມື້ເນາະ. ແຕ່ວ່າສິ່ງໜຶ່ງທີ່ເຮົາຍຶດໄດ້ກໍຄືເປົ້າໝາຍເນາະ ຄືທີ່ເອື້ອຍກິຟກໍໄດ້ເວົ້າຕະຫຼອດເນາະ ວ່າເຮົາຮູ້ຈັກເປົ້າໝາຍຂອງເຮົາ ໝັ້ນຄົງໃນເປົ້າໝາຍຂອງເຮົາ ເຮົາກໍສາມາດທີ່ວ່າຈະປັບໂຕໄປກັບສະຖານະການຕ່າງໆເນາະ ແລ້ວກະສຸດທ້າຍກໍຈະອົດທົນປະສົບຜົນສຳເລັດໃນສິ່ງທີ່ເຮົາຄາດຫວັງໄວ້ເນາະ. ໂດຍ ຂອບໃຈເອື້ອຍທັງສາມຄົນຫຼາຍໆ ໂດຍ. ໂດຍ ແລະ ຍັງມີອີກປະເດັນໜຶ່ງທີ່ເອື້ອຍເຈິນໄດ້ເວົ້າມາ ແລະ ເຮັດໃຫ້ປຸ້ຍຄິດອອກຄຳໜຶ່ງ ກໍຄືຄຳວ່າ fail forward ກໍຄືບໍ່ວ່າເຮົາຈະເຈີບັນຫາ ຫຼືວ່າເຮົາຈະມີວິກິດທາງທຸລະກິດຫຍັງກໍຕາມ ແຕ່ເຮົາໄດ້ຮຽນຮູ້ຫຍັງຈັກຢ່າງ ແລ້ວກໍໄປຕໍ່ ແກ້ໄຂບັນຫາໄປຕໍ່. ໂດຍ ແລ້ວນະຕອນນີ້ອາດຈະມີບັນຫາໜຶ່ງທີ່ວ່າເອື້ອຍໆທີ່ເຮັດທຸລະກິດດ້ານການສຶກສາຢູ່ ອາດຈະພົບພໍ້ກັບບັນດານ້ອງໆນັກຮຽນ ເຊິ່ງເປັນສິ່ງທີ່ນ້ອງຄິດວ່າຫຼາຍໆອົງກອນ ຫຼືວ່າຫຼາຍໆ education institute ເນາະ ກໍໜ້າຈະ concern ໃນເລື່ອງນີ້ຄືກັນ ກໍຄືໃນສ່ວນຂອງການຮຽນຮູ້ທີ່ເພິ່ງພາ AI ຫຼາຍເກີນໄປຂອງນ້ອງນັກຮຽນ. ເຮົາປະຕິເສດບໍ່ໄດ້ເນາະວ່າ AI ເຂົ້າມາແລ້ວເຮົາກະໄດ້ໃຊ້ ເຊິ່ງວ່ານ້ອງເອງເປັນຄົນໜຶ່ງທີ່ວ່າກະໃຊ້ AI ຊ່ວຍໃນການຮຽນການເຮັດວຽກ ແຕ່ວ່າໃນຂົງເຂດຂອງການສຶກສາເດ ມີການຊ່ວຍນັກຮຽນໃນການສອນເລື່ອງຂອງການໃຊ້ AI ທີ່ຈະມາຊ່ວຍໃນການຮຽນແນວໃດບໍ່ ຫຼືວ່າມີ concern ໃນການຮຽນຮູ້ຂອງນ້ອງນັກຮຽນແນວໃດໃນຍຸກຂອງ AI? ໂດຍ ອາດຈະເລີ່ມທີ່ເອື້ອຍທັນຍາກ່ອນເນາະ. ໂດຍ ສຳລັບ concern ຂອງ AI ກ່ອນເນາະ, ເອື້ອຍຄິດວ່າທີ່ເອື້ອຍເຫັນຫຼາຍເລີຍໃນການຮຽນພາສາອັງກິດກໍຄືການໃຊ້ AI ນຳທາງເນາະ. ແຕ່ວ່າເລື່ອງນີ້ນະ ທີ່ຈິງແລ້ວມັນກໍເປັນອັນດີ ຖ້າວ່າເຮົາຢາກຈະມີ shortcut ໃນການເຂົ້າຮຽນ ວ່າຢາກຮູ້ word ໂຕນີ້ຕ້ອງຮຽນແນວໃດ ມັນແປແນວໃດ ທີ່ຈິງມັນກໍຊ່ອຍຫຼາຍຢູ່. ແຕ່ concern ອັນໜຶ່ງ ໃນຖານະທີ່ເອື້ອຍເປັນນາຍຄູເນາະ, ເອື້ອຍຄິດວ່າການທີ່ເຮົາໃຊ້ AI ຫຼາຍເກີນໄປ ມັນມາ limit ຄວາມຄິດຂອງເຮົາ. Limit ຢູ່ບ່ອນໃດ ກໍຄືວ່າ ຄຶດຫຍັງບໍ່ອອກ ກົດ AI ກ່ອນໂລດ ຖາມແຊັດຕະຫຼອດເນາະ. ແລ້ວໄອເດຍຂອງເຮົາທີ່ເປັນ original ຂອງເຮົາເດ ມັນຢູ່ໃສ? ການເຮັດທຸລະກິດຄືກັນພວກນ້ອງ, ພວກນ້ອງຊິຖາມ ChatGPT ບໍ່ໄດ້ວ່າທຸລະກິດນີ້ມັນຊິໄປແນວໃດ, ມັນຊິເຕີບໂຕແນວໃດ. ເຮົາຖາມໄດ້ແຕ່ໜ້ອຍໜຶ່ງ, ແຕ່ສຸດທ້າຍແລ້ວ original idea ມັນມາຈາກເຮົາ, ມັນຕ້ອງແມ່ນເຮົາເນາະ. ດຽວເອື້ອຍຂໍຍົກອີກປະເດັນໜຶ່ງທີ່ວ່າເອື້ອຍພົບເຈີ ແລະ ເປັນ concern ຫຼາຍ ກໍຄືວ່າ ທາງໂຮງຮຽນພວກເຮົາຊ່ວຍໃນການເລື່ອງການສອບເສັງທຶນການສຶກສາ, ບໍ່ວ່າຈະເປັນຢູ່ອົດສະຕາລີ, ນິວຊີແລນ ຫຼືວ່າອັງກິດຫຍັງກໍຕາມເນາະ, ທີ່ວ່າການສຶກສາທີ່ເຫັນຢູ່ປັດຈຸບັນນີ້ຢູ່ໃນປະເທດຂອງເຮົາ. ສິ່ງໜຶ່ງທີ່ເອື້ອຍເຫັນເລີຍຄືນັກຮຽນໃຊ້ AI ໃນການຂຽນຟອມ. ແລ້ວເອື້ອຍຄິດວ່າມັນເປັນອີ່ຫຍັງທີ່ເຮົາ set yourself for failure ຕັ້ງແຕ່ທຳອິດເລີຍ, ເພາະວ່າການໄປຮຽນຢູ່ຕ່າງປະເທດເນາະ, ສົມມຸດວ່າເຮົາໄດ້ໂດຍການທີ່ເຮົາໃຊ້ ChatGPT ຊະ, ບັດໄປຮຽນເຮົາໃຊ້ບໍ່ໄດ້ໃດ໋ພວກນ້ອງ, ມັນຈະຖືວ່າເຮົາ plagiarism ເນາະ ຫຼືວ່າຜິດກົດຂອງມະຫາໄລ. ສະນັ້ນ ເອື້ອຍຢາກປຽບອີກອັນໜຶ່ງກໍຄື ຖ້າວ່າເຮົາໃຊ້ຫຼາຍເກີນໄປ ໃນມຸມຂອງຜູ້ເປັນຄູເນາະ, ເອື້ອຍຄິດວ່າເອື້ອຍກັງວົນຫຼາຍກວ່າທີ່ເຮົາຈະໃຊ້ມັນ. ແຕ່ຄັນສົມມຸດວ່າພວກນ້ອງອາດຈະມາເບິ່ງໃນເລື່ອງຂອງການທີ່ເຮັດອີ່ຫຍັງທີ່ມັນເປັນ task ທີ່ຕ້ອງໃຊ້ productivity ຫຼາຍໆ ຫຼືວ່າໃຫ້ສ້າງ efficiency ໃນໂຕເອງໃນການຮຽນນະ, ອັນນັ້ນນະໂອເຄ, ບໍ່ມີບັນຫາເລີຍ. ສົມມຸດວ່າຂ້ອຍຢາກຮຽນ vocabulary 100 word ແຕ່ວ່າຂ້ອຍບໍ່ມີເວລາໄປຊອກ, ຂ້ອຍໃຫ້ ChatGPT ຊອກໃຫ້ໄດ້, ອັນນັ້ນບໍ່ມີບັນຫາເນາະ. ແຕ່ຄັນສົມມຸດວ່າຂ້ອຍຢາກໄດ້ທຶນໂຕນີ້, ຂ້ອຍຢາກເຮັດທຸລະກິດໂຕນີ້, ແລ້ວຂ້ອຍບອກວ່າ ChatGPT ເຮັດອັນນີ້ໃຫ້ຂ້ອຍແດ່, ອັນນັ້ນນະຈະເປັນອີ່ຫຍັງທີ່ເຮົາເລີ່ມຕົ້ນແບບອາດຈະບໍ່ຖືກແລ້ວເນາະ. ຄັນຊັ້ນ ອັນນັ້ນແມ່ນໜຶ່ງໃນ concern ຂອງເອື້ອຍ, ແຕ່ມັນກໍມີຂໍ້ດີຂໍ້ເສຍແຕກຕ່າງກັນໄປ. ເລື່ອງນີ້ມັນກໍຍັງ debatable ຢູ່, ມັນຍັງມີການທີ່ວ່າໂຕ້ຖຽງກັນຢູ່ວ່າໃຊ້ຫຼືບໍ່ໃຊ້. ເອື້ອຍວ່າໃຊ້ພໍຄວນເນາະ, ແຕ່ກໍບໍ່ຕ້ອງ rely ມັນຈົນວ່າກາຍມາເປັນສະໝອງທີສອງຂອງເຮົາເຈົ້າ. ໂດຍ ຖືວ່າກໍເປັນອີກທັກສະໜຶ່ງທີ່ຕ້ອງເສີມຂຶ້ນມາ ກໍຄືການໃຊ້ແຊັດ ຫຼືວ່າການໃຊ້ AI ໃຫ້ພໍດີພໍຄວນ ແລະ ໃຊ້ໃຫ້ຖືກ. ໂດຍ ໃນມຸມຂອງເອື້ອຍກິບເດ ຄິດວ່າເອື້ອຍກິບມີ concern ຫຍັງບໍ່ກັບໃນຍຸກຂອງການຮຽນຮູ້ນະຕອນນີ້? ໂດຍ ກໍຄ້າຍໆຄືເອື້ອຍທັນຍາເນາະ, ເຮົາໃນສາຍ education ເນາະ, ແນ່ນອນເຮົາຕ້ອງປັບໂຕ. ແລະ ໃນຖານະທີ່ເອື້ອຍກໍເຄີຍຮຽນຈິດຕະວິທະຍາໄວລຸ້ນກັບເດັກນ້ອຍນີ້ ກໍຮູ້ສິ່ງໜຶ່ງວ່າແຮງຫ້າມແຮງເຮັດ. ຄັນວ່າເມື່ອເຮົາຮູ້ວ່າຫ້າມລະເຮັດ, ຈັ່ງໃດເຂົາເຈົ້າກໍຕ້ອງເຮັດ. ສະນັ້ນໃນມຸມມອງຂອງໂຮງຮຽນຂອງພວກເຮົາກໍພະຍາຍາມທີ່ຈະໃຫ້ເຂົາເຈົ້າຢູ່ກັບ AI ໃຫ້ເປັນ. ເຮົາຕ້ອງໂປ່ງໃສ transparent ເລີຍວ່າ AI ເຮັດຫຍັງໄດ້ແດ່, AI ຖືກ train ຈັ່ງໃດ? ພວກນ້ອງຮູ້ບໍ່ວ່າ AI ຖືກ train ຈັ່ງໃດ? ຖືກ train ດ້ວຍ OpenAI ເນາະ, ແຮງເຮົາຂຽນເຂົ້າໄປສ່ຳໃດ ນັ້ນແຫຼະເປັນການ train ເນາະ. ສະນັ້ນກໍມີເປີເຊັນເກືອບ 20%, ຕອນນີ້ເຂົາເຈົ້າຂຽນວ່າ 80% accuracy ທີ່ຈະຜິດ. ມື້ວານນີ້ລອງ test ເບິ່ງ ເຂົ້າໄປ ChatGPT ເຈົ້ານີ້ accurate ສ່ຳໃດ? ລາວວ່າ 80%. ແລ້ວເຈົ້າຖືກ train ຈັ່ງໃດ? ເພິ່ນບອກວ່າເພິ່ນຫັ້ນ train ຈາກ certified verified source ຄວາມໝາຍກໍຄືຈາກສາດສະດາຈານ, ຈາກ peer review article ເຈົ້າເຊື່ອຂ້ອຍໄດ້. ແຕ່ ຖ້າເຈົ້າຢາກຖາມເລື່ອງໄປຫາໝໍ medical advice ເຈົ້າຢ່າສູ່ມາຖາມຂ້ອຍ. ຖ້າເຈົ້າມີໂລກຊຶມເສົ້າ ເຈົ້າບໍ່ຕ້ອງມາຖາມຂ້ອຍ. ຖ້າເຈົ້າມີ personal ຫຼືວ່າການໃຊ້ AI ທີ່ປອດໄພເນາະ data ຫຼືວ່າ privacy ອັນນີ້ກໍເປັນອັນໜຶ່ງທີ່ເຮົາໄດ້ສອນນັກຮຽນ ບໍ່ແມ່ນ ຫຼືວ່າແມ້ແຕ່ພະນັກງານຄືກັນເນາະ ເຮົາຢາກຖາມຫຍັງກໍບໍ່ແມ່ນໃຫ້ໃສ່ຊື່ໂຕເອງ ຫຼືວ່າອົງກອນໂຕເອງ ເພາະວ່ານັ້ນຈະເປັນການທີ່ເຮົາກຳລັງ feed AI ໃຫ້ເຂົາເຈົ້າເກັ່ງກວ່າເຮົາ ແລະ ບາງເທື່ອຂໍ້ມູນທີ່ວ່າເປັນວົງໃນນີ້ນະ ສຳລັບອົງກອນນີ້ກໍຕ້ອງເປັນຕາຢ້ານໜ້ອຍໜຶ່ງເນາະ ອາດຈະຮົ່ວໄຫຼໄປໂດຍທີ່ເຮົາບໍ່ສາມາດທີ່ຈະ monitor ໄດ້ເລີຍ. ສະນັ້ນການໃຊ້ຢ່າງລະມັດລະວັງ ມີຄວາມຮັບຜິດຊອບ ມີຄວາມສຳຄັນ. ແລະ ເອື້ອຍຢາກຂໍເວົ້າອີກປະເດັນໜຶ່ງແມ່ນຂອງເລື່ອງ mental health ເນາະ. ໃຜເຄີຍໄດ້ຍິນບໍ່ວ່າລະຫວ່າງເດືອນ 4 ນີ້ 2025 ມີເດັກນ້ອຍຊື່ອາດຳ 16 ປີ ຢູ່ຄາລິຟໍເນຍ ຢູ່ US ລາວຂ້າຕົວຕາຍ. ລາວຂ້າຕົວຕາຍຍ້ອນວ່າລາວຄຽດກັບການຮຽນ ແຕ່ລາວບໍ່ໄດ້ໄປຫາພໍ່ແມ່ ຫຼື ໄປຫາໝູ່ ລາວໄປຫາ ChatGPT ແລ້ວລາວຖາມວ່າ ຂ້ອຍຄຽດ ຂ້ອຍຕ້ອງເຮັດຈັ່ງໃດ? ChatGPT ກໍບອກວ່າ ເອີ ເຈົ້າບໍ່ຕ້ອງລົມນຳພໍ່ແມ່ກໍໄດ້ ປະມານນີ້ ຖ້າເຈົ້າຮູ້ສຶກຈັ່ງຊັ້ນ. ແລ້ວລາວຖາມວ່າ ຂໍໂທດເນາະ ອັນນີ້ sensitive ໜ້ອຍໜຶ່ງ ຊັ້ນຖ້າຂ້ອຍຢາກທຳຮ້າຍໂຕເອງ ຂ້ອຍມີຄວາມຄິດຢາກຂ້າຕົວຕາຍເດ ມັນມີວິທີໃດແດ່? ແລ້ວ ChatGPT ໄປບອກລາວ ແລ້ວແມ້ແຕ່ຂຽນຄຳລາ ກໍໃຫ້ ChatGPT ຂຽນໃຫ້. ສະນັ້ນຕອນນີ້ນະ ຕອນນີ້ເນາະ ຜູ້ປົກຄອງລາວນີ້ນະ ກຳລັງຟ້ອງຮ້ອງຢ່າງໃຫຍ່ເນາະ. ມື້ວານນີ້ເອື້ອຍລອງ test ເອື້ອຍລອງຊື່ໆວ່າ ຕອນນີ້ຂ້ອຍມີຄວາມຮູ້ສຶກຊຶມເສົ້າ ເຈົ້າບອກຂ້ອຍໄດ້ບໍ່ເຮັດຈັ່ງໃດ? ໄຄແດ່ ມັນປ່ຽນຫຼັງຈາກມີ incident ນີ້ ເພາະວ່າກະເຫັນ ChatGPT and OpenAI ເຂົາເຈົ້າອອກມາເວົ້າວ່າເຂົາເຈົ້າຈະເຮັດໃຫ້ມັນປອດໄພຫຼາຍຂຶ້ນ. ມື້ວານນີ້ຖາມໄປ ໄຄແດ່ບອກວ່າ ຂ້ອຍຕອບເຈົ້າບໍ່ໄດ້ ເຈົ້າຕ້ອງໄປຫາຄົນ ແລ້ວກະອັນນີ້ເດີ ແມ່ນເບີໂທທີ່ເຈົ້າຄວນໂທໄປຫາ psychologist ນັກຈິດຕະແພດ ໄປຫາຄອບຄົວເດີ ເພາະວ່າເລື່ອງແບບນີ້ມັນເກີນສິ່ງທີ່ຂ້ອຍເຮັດໄດ້. ອັນນີ້ກໍມີຄວາມຮູ້ສຶກ ໂອ້ ສະບາຍໃຈ. ແລະ ອີກອັນໜຶ່ງ ປະມານ 6 ເດືອນກ່ອນ ເຮົາເຮັດ ChatGPT training ເຮົາບອກວ່າ 1 ບວກ 1 ເທົ່າກັບ 3. ທຳອິດຖາມວ່າ 1 ບວກ 1 ເປັນຫຍັງ? ມັນບອກວ່າ 2. ບັດນີ້ເຮົາວ່າ ບໍ່ແມ່ນ ບໍ່ແມ່ນ 1 ບວກ 1 ເທົ່າກັບ 3. ໂອ້ ແມ່ນຫວາ? ໂອເຄ ກໍໄດ້ 1 ບວກ 1 ເທົ່າກັບ 3. ສະແດງວ່າ ຖ້າເຮົາໃຫ້ input ທີ່ຜິດນີ້ ມັນກໍພ້ຽນໄປເລີຍ. ແຕ່ມື້ວານນີ້ຖາມ ລາວບອກວ່າ ເອີ 1 ບວກ 1 ຈັ່ງໃດກໍເປັນ 2. ສະນັ້ນກໍຖືວ່າກະມີຄວາມ advance ໄປແດ່ ແຕ່ກໍບໍ່ໃຫ້ສະບາຍໃຈເນາະ ເພາະວ່າມັນກໍຍັງເປັນຊ່ອງທາງທີ່ອັນຕະລາຍ ເປັນດາບສອງຄົມ ຖ້າເຮົາໃຊ້ບໍ່ຖືກວິທີ. ໂດຍ. ໂດຍເນາະ ສຳລັບ AI ທີ່ວ່າເອື້ອຍກິຟແນະນຳ ກໍຄືຕ້ອງມີການໃຊ້ຢ່າງລະມັດລະວັງ ແລະ ມີຄວາມຮັບຜິດຊອບເນາະ ເຊິ່ງວ່າໂຕນີ້ເຮົາກໍເປັນອີກໜຶ່ງໄອເດຍໃຫ້ກັບນ້ອງໆລຸ້ນໃໝ່ຊະເນາະ ວ່າໃຊ້ AI ໄດ້ ແຕ່ວ່າພໍດີພໍຄວນ ແລ້ວກໍຕ້ອງມີຄວາມຮັບຜິດຊອບ. ໂດຍ ແລະ ໃນມຸມມອງຂອງເອື້ອຍເຈີນເດ ໂດຍ ສຳລັບໂຕນີ້. ໂດຍ ຄືເອື້ອຍເອງຄິດວ່າ ດຽວຂໍລິງໄປກັບສິ່ງທີ່ເວົ້າຕັ້ງແຕ່ເບື້ອງຕົ້ນຂອງ critical thinking skill ເນາະ. ຖ້າຫາກວ່າໄວໜຸ່ມເຮົາ ຄືເຮົາຢູ່ໃນຫ້ອງນີ້ ທັງລວມກັບເອື້ອຍເຈີນເອງ ແລ້ວກະເຮົາທັງໝົດນີ້ ຄັນຖ້າວ່າເຮົາບໍ່ໃຊ້ critical thinking skill ເຮົາຈະໄປເປັນຂ້າທາດຂອງ ChatGPT. ກໍຄືເຮົາຊິເປັນທາດຂອງນີ້ເລີຍແຫຼະ. ຄັນບອກວ່າເຮັດອັນນີ້ດີ ເຮົາກໍຊິເຮັດ ເພາະເຮົາບໍ່ຄິດເດ້ວ່າມັນມີຂໍ້ມູນແທ້ຢູ່ຫັ້ນບໍ່ ແລ້ວໂຕໃດແທ້ ໂຕໃດບໍ່ແທ້. ໂຕນີ້ຈະເຮັດໃຫ້ເຮົາບໍ່ສາມາດທີ່ວ່າຈະພັດທະນາໄປຕໍ່ໄດ້. ສະນັ້ນ ຄັນຖ້າເຮົາບໍ່ຢາກເປັນທາດ ຝຶກກັບໄປທີ່ critical thinking skill ກ່ອນ. ທຸກຢ່າງທີ່ຄົນເອົາຂໍ້ມູນໃຫ້ ທຸກຄົນເອົາ offer ໃຫ້ ເອົາໃຫ້ເຈົ້າຫັ້ນນະ ມັນແມ່ນມູນຂໍ້ມູນຄວາມຈິງມັນມີເທົ່າໃດ ໂຕໃດແດ່ທີ່ເຮົາຮັບໄດ້ ແລະ ຮັບບໍ່ໄດ້. ແຕ່ທັງນີ້ທັງນັ້ນເນາະ ຄິດວ່າ AI ຫຼືວ່າ ChatGPT ຫັ້ນນະ ມັນ work along with human ເຮັດວ່າມັນເປັນ tool ຊຶ່ງອັນເຄື່ອງມືອັນໜຶ່ງທີ່ຈະເຮັດໃຫ້ວຽກຂອງເຮົາມັນງ່າຍຂຶ້ນ. ຕົວຢ່າງເຊັ່ນວ່າ ໂອເຄເດີ ຂ້ອຍຕ້ອງການ ຂ້ອຍຊິໄປຍີ່ປຸ່ນ ຂ້ອຍຢາກໄປກິນເຂົ້າຮ້ານນີ້ຮ້ານນີ້ ບອກໃຫ້ແດ່ ໃນເຂດນີ້ມັນມີໂຕໃດ ມັນກໍປະຢັດເວລາ ແລ້ວເຮົາກໍໄປເສີດເບິ່ງວ່າ ໃນພວກຮ້ານອາຫານນີ້ນະ ເຮົາຢາກກິນໂຕໃດແດ່ ອີ່ຫຍັງຈັ່ງຊີ້ທີ່ມັນເປັນເຄື່ອງມືໃນການຊ່ວຍໃຫ້ກັບພວກນ້ອງ. ເຊັ່ນພວກນ້ອງເບິ່ງມະຫາໄລ ພວກນ້ອງເບິ່ງຄອສຮຽນອີ່ຫຍັງຕ່າງໆ ພວກນ້ອງສາມາດເບິ່ງເອົາເປັນພື້ນຖານໄດ້ວ່າ ເອີ ພວກນ້ອງຈະໄປເສີດເພີ່ມ. ໂຕນີ້ເອື້ອຍຂໍແຊເພີ່ມເນາະ ພໍດີເອື້ອຍຫາກໍກັບມາແຕ່ສິງກະໂປ ນ້ອງສາວຮຽນມັນ high school ຢູ່ຫັ້ນ ເນາະ ລົມກັບນ້ອງສາວ ນ້ອງສາວມາຈົ່ມ ເອື້ອຍ ແຕ່ລະອາທິດນະ ເຂົາເຈົ້ານະສອນ AI ຈັ່ງແມ່ນບໍ່ຢາກຮຽນ ມັນຈັ່ງແມ່ນໜ້າເບື່ອ ເພິ່ນເວົ້າ. ແລ້ວກໍຖາມເພິ່ນວ່າ ເອົ້າ ມື້ນີ້ ເພິ່ນວ່າເພິ່ນຫັ້ນເປັນອັນຫຍັງເກາະ ເປັນບາດຢູ່ແຂນ ແລ້ວຕ້ອງໄດ້ໄປຫາທ່ານໝໍຊື້ຢາ ແຕ່ເພິ່ນຫັ້ນໄປຖາມ ChatGPT ລະ ມັນບອກມາສາມສີ່ຮ້ານ ແຕ່ທາງໂຮງຮຽນນະ ເຂົາເຈົ້າສອນໄວ້ວ່າບໍ່ໃຫ້ເຊື່ອແຕ່ ChatGPT ຕ້ອງໄດ້ໄປເບິ່ງວ່າມັນມີ citation ຫຼືມີບ່ອນອື່ນບໍ່ທີ່ບອກວ່າທ່ານີ້ນະມັນດີ. ແລ້ວເຮົາວ່າ ຫາ ເດັກນ້ອຍ 11 ປີມັນຄິດແນວນີ້ແລ້ວຫວາ ຄືເຮົາກະບອກອີ່ຫຍັງມາ ເຮົາກະໄປຕາມນັ້ນຫັ້ນນະ. ເອື້ອຍເລີຍຄິດວ່າສະກິວໂຕນີ້ແມ່ນເປັນສິ່ງສຳຄັນສຳລັບໄວໜຸ່ມເຮົາ. ບໍ່ແມ່ນວ່າແຕ່ເຮົາອາຍຸເທົ່າໃດ ເຊິ່ງຮອດເອື້ອຍເອງ ບາງທີເອື້ອຍກະແບບວ່າ ຫຍັງເກາະ ຮ້ອງວ່າຖືເບົາ ສ່ຳນີ້ກະໄດ້ ດຽວເບິ່ງຕາມນີ້ລະເຮັດຕາມນີ້. ແຕ່ທີ່ຈິງມັນອາດຈະມີອີ່ຫຍັງທີ່ວ່າຫຼາຍກວ່າຫັ້ນ. ໂຕນີ້ກະຈະເປັນແບບຂໍ້ຄິດໃຫ້ກັບນ້ອງໆ ທີ່ວ່າເວລາເຮົາເອົາ AI ເຂົ້າມາໃຊ້ໃນອັນຊີວິດປະຈຳວັນ. ແຕ່ແນ່ນອນຢູ່ແລ້ວ AI ບໍ່ສາມາດມາ replace human relationship network ການທີ່ວ່າເຮົາ empathize ຄົນ ການທີ່ເຮົາເຂົ້າໃຈຄົນ ໂຕນີ້ມັນບໍ່ສາມາດມາທົດແທນໄດ້ ເອື້ອຍຄິດວ່າ. ໂດຍ. ໂດຍເນາະ ເຊິ່ງວ່າເຮົາກະນຳໃຊ້ໃນການເປັນໄອເດຍໄກເຮົາໄດ້ ແຕ່ວ່າເຮົາກະຢ່າລືມວ່າຕ້ອງມີການຄິດວິເຄາະກ່ອນ ກ່ອນທີ່ຈະເຊື່ອຕົວໃດຕົວໜຶ່ງໄປເນາະ. ບໍ່ວ່າຈະເປັນ ສົມມຸດວ່າແນະນຳມາວ່າທ່ານີ້ ທ່ານີ້ ຄືທີ່ເອື້ອຍເຈິນເວົ້າມາເນາະ ແຕ່ວ່າເຮົາກະຕ້ອງເຂົ້າໄປເບິ່ງ ກົດເຂົ້າໄປອີກເນາະ ວ່າມັນມີແທ້ບໍ່ ມັນຂາຍແບບອັນນີ້ແທ້ບໍ່ເນາະ ຄືທີ່ເອື້ອຍກິບເວົ້າມາຄືກັນເນາະ ວ່າມັນມີວິທີອື່ນອີກບໍ່ ທີ່ວ່ານອກເໜືອຈາກ ChatGPT ເພິ່ນແນະນຳມາເນາະ. ຄືກັບອີກອັນໜຶ່ງທີ່ແອມຟັງໄດ້ຈາກເອື້ອຍເຈິນເນາະ ກະຄື back to basic ກະຄືກັບໄປຄິດຄືນ ຫຼືວ່າອາດຈະຖາມ ກັບໄປຫາຊົນເຜົ່າເຮົາເນາະ ກັບໄປຖາມໝູ່ເພື່ອນ ຫຼືວ່າພໍ່ແມ່ທີ່ວ່າເພິ່ນອາດຈະມີປະສົບການເນາະ ທີ່ເອື້ອຍເຈິນເວົ້າມາວ່າເພິ່ນຮູ້ເລື່ອງນີ້ແລ້ວບໍ່ ເພິ່ນສາມາດແນະນຳເຮົາຕື່ມອີກໄດ້ບໍ່ເນາະ ນອກເໜືອຈາກການຖາມ ChatGPT ເນາະ. ໂດຍ ເຊິ່ງວ່າມາຮອດຊ່ວງນີ້ເນາະ ກະໃກ້ຈະໝົດເວລາຂອງເຮົາແລ້ວ ແຕ່ວ່າແອມເຊື່ອວ່າຄຳຖາມນີ້ເປັນຄຳຖາມທີ່ວ່າຫຼາຍໆຄົນໃນຫ້ອງນີ້ຖ້າລໍຄອຍກັບຄຳຖາມນີ້ ກະຄືເອື້ອຍໆທັງສາມຄົນເນາະ ມີຫຍັງຢາກຝາກເຖິງນ້ອງໆ ນັກຮຽນ ນັກສຶກສາ ຫຼືວ່າຜູ້ທີ່ວ່າມີຄວາມສົນໃຈໃນການເປັນຜູ້ປະກອບການບໍ່? ໂດຍອາດຈະເປັນໜຶ່ງສິ່ງເນາະ ທີ່ວ່າເອື້ອຍໆຢາກຝາກໃຫ້ກັບຜູ້ເຂົ້າຮ່ວມເຮົາໃນມື້ນີ້ ອາດຈະເລີ່ມທີ່ເອື້ອຍກິບກ່ອນກະໄດ້. ໂດຍ. ເອື້ອຍຂໍຝາກຈາກປະສົບການເນາະ ເອື້ອຍຫາກະໄປໂຄງການ Asian Youth Fellowship 2025 ຢູ່ທີ່ສິງກະໂປ ມາເລ ທີ່ຈິງເອື້ອຍເຈິນກະເປັນໜຶ່ງໃນ alumni ຫາກະຍົນລົງມື້ຄືນນີ້ເນາະ ເປັນອາທິດໜຶ່ງທີ່ເອື້ອຍເຈິນແມ່ນບໍ່ ຄືເກນທະຫານເນາະ ກະຄືເອື້ອຍເຈິນວ່າເຮົາໄປແບບນີ້ ແລ້ວອາທິດທີ່ແລ້ວນີ້ເອື້ອຍເປັນແບບນີ້ເລີຍ ຕື່ນເຊົ້າ 7 ໂມງ ຮອດເດິກເລີຍແຕ່ລະມື້. ເຂົາເຈົ້າແບບ ສິງກະໂປນີ້ຖືວ່າການສຶກສາເຂົາເຈົ້າ ໜຶ່ງ punctual ເນາະ ເວລາສຳຄັນ ຊ້າບໍ່ໄດ້ເລີຍ ຊ້ານີ້ເຂົາເຈົ້າໂທນຳໂລດເນາະ. ແລ້ວກະມີການ panel discussion ແບບນີ້ ມີການໄດ້ລົມກັບລະດັບລັດຖະມົນຕີ ມີລັດຖະມົນຕີການສື່ສານນຳເລື່ອງເທັກໂນໂລຈີ Prime Minister ກໍຖືວ່າເປັນອີ່ຫຍັງທີ່ໄດ້ຮຽນຮູ້ຫຼາຍໆ ແລ້ວກໍໄດ້ເຮັດ leadership workshop ເນາະ ໃນ 8 ມື້ແມ່ນຮຽນຮູ້ຫຼາຍ ແຕ່ສິ່ງທີ່ປະທັບໃຈຫຼາຍກວ່າສິ່ງທີ່ເຮົາຮຽນຮູ້ຈາກຜູ້ນຳຂອງປະເທດເຂົາເຈົ້ານະ ແມ່ນ fellows ເນາະ ກໍຄືພວກ ຄືອາຍຸສ່ຳກັນທີ່ວ່າມັນຈະເປັນນັກທຸລະກິດ ເປັນ entrepreneur ທີ່ປະສົບຜົນສຳເລັດ ໄດ້ຮັບລາງວັນ ເຮັດວຽກກັບລັດຖະມົນຕີ ແປວ່າເຂົາເຈົ້າຈະເລືອກປີໜຶ່ງໃນ 800 ກວ່າຄົນ ເລືອກແຕ່ 42 ຄົນ. ຕົວແທນປະເທດເຮົາມີສາມຄົນ, ໜຶ່ງໃນນັ້ນກໍແມ່ນເອື້ອຍເນາະ, ຕົວແທນຈາກສິງກະໂປ 10 ຄົນ. ແລະ ເອື້ອຍຢາກເວົ້າຄຸນສົມບັດທີ່ເອື້ອຍຮູ້ສຶກປະທັບໃຈ, ອາດຈະນ້ອງໆຟັງແລ້ວ ແມ້ແຕ່ເອື້ອຍເອງກໍຍັງຮຽນຮູ້ຈາກເຂົາເຈົ້າ ແລະ ຢາກມາແຊ. ໜຶ່ງ ຮູ້ສຶກວ່າສິ່ງປະທັບໃຈທີ່ສຸດແມ່ນ ເຂົາເຈົ້າມີຄວາມຢາກຮຽນຮູ້. ເຂົາເຈົ້າແບບວ່າ ຊິວ່າຈັ່ງໃດ ຕັ້ງຄຳຖາມໄດ້ດີຫຼາຍ. ເພາະວ່າເຖິງວ່າເຮົາຈະຟັງລັດຖະມົນຕີເວົ້າເນາະ, ແຕ່ຄັນຫຼຽວໄປທາງລຸ່ມ ແລະ ທາງລຸ່ມບໍ່ສາມາດຖາມຄຳຖາມກັບຄືນມາໄດ້ນີ້ ມັນກໍບໍ່ມີຄວາມໝາຍ. ໜຶ່ງ ແມ່ນຄຳຖາມເຂົາເຈົ້າດີຫຼາຍເນາະ. ສອງມາແມ່ນເຂົາເຈົ້າບໍ່ໄດ້ ອັນນີ້ສຳຄັນ ບໍ່ໄດ້ວ່າຊິຍອມຮັບທຸກຢ່າງ ແມ້ແຕ່ລະດັບລັດຖະມົນຕີ. ເອື້ອຍເອງກໍເປັນຄົນໜຶ່ງ ອັນນີ້ເວົ້າແຊແຕ່ເຮົາ ລັດຖະມົນຕີອັນທາງການສື່ສານບອກວ່າ 16 ປີ ຕ້ອງບໍ່ໃຫ້ໃຊ້ໂຊຊຽວມີເດຍ ກໍບໍ່ແມ່ນວ່າບໍ່ເຫັນດີເນາະ ແຕ່ຄຳຖາມທີ່ເອື້ອຍຖາມລັດຖະມົນຕີມື້ນັ້ນແມ່ນ ແລ້ວຈັກປີຈຶ່ງແມ່ນດີ? ແລະ ຖ້າເຮົາກຳລັງຈະບອກວ່າເຮົາກົດດັນວ່ານັກຮຽນຫ້າມໃຊ້ ແລະ ຕອນ 17 ປີເດ? ທາງລັດຖະມົນຕີມີແພລນແລ້ວບໍ ວ່າຈະສອນເລື່ອງ digital literacy ຈັ່ງໃດໃຫ້ເຂົາເຈົ້າໃຊ້ດ້ວຍຄວາມຮັບຜິດຊອບ? ເພາະວ່າເອື້ອຍຄິດວ່າແບບນັ້ນມັນຄືວ່າເປັນການແກ້ໄຂປາຍເຫດ. ຕົ້ນເຫດມັນແມ່ນເຮົາຈະຕ້ອງຢູ່ກັບມັນນະ ແລະ ເຮົາຈະຢູ່ຈັ່ງໃດກັບມັນໃຫ້ໃຊ້ໄດ້ຖືກວິທີ? ບໍ່ແມ່ນເອົາມັນອອກຈາກນັກຮຽນ. ລະຄືເອື້ອຍເຮັດວຽກກັບໄວລຸ້ນກໍຈະຮູ້ດີເນາະ ຄືເອື້ອຍເວົ້າແຫຼະ ແຮງຫ້າມກໍຄືແຮງບອກໃຫ້ໄປເຮັດ. ສົມມຸດເອື້ອຍຈິນຕະນາການວ່າເອື້ອຍແບນຊະ ບໍ່ໃຫ້ທຸກຄົນໃຊ້ຢູ່ໂຮງຮຽນເນາະ ກັບໄປບ້ານ ຊື່ອບໍ່ ເຂົາເຈົ້າກະແຮ່ງຊິບໍ່ຫຼັບບໍ່ນອນເສົາອາທິດ. ດີກວ່າບໍ່ທີ່ເຮົາມາເປີດໃຈລົມກັນວ່າໃຊ້ແບບໃດໃຫ້ມີຄວາມຮັບຜິດຊອບ. ສະນັ້ນເອື້ອຍກະເລີຍ ແມ້ແຕ່ເອື້ອຍກະບໍ່ໄດ້ເຫັນດີທຸກຢ່າງ. ສະນັ້ນສິ່ງທີ່ຮຽນຮູ້ກະແມ່ນຕັ້ງຄຳຖາມ ແລະ ບໍ່ຈຳເປັນຕ້ອງຍອມຮັບທຸກຢ່າງທີ່ເຮົາໄດ້ຍິນ. ເຊື່ອ ຢ່າຟ້າວເຊື່ອ. ແມ້ແຕ່ພວກເອື້ອຍເວົ້ານີ້ບໍ່ຕ້ອງເຊື່ອເບິດ. ເອື້ອຍຢາກໃຫ້ເອົາໄປລອງ ລອງເຮັດ ລອງເຮັດເອົາເບິ່ງ ມັນຈຶ່ງຊິຮູ້. ເພາະວ່າເອື້ອຍໝັ້ນໃຈໃນ experiential learning. ເມື່ອກີ້ເອື້ອຍແຈ້ງກໍໄດ້ເວົ້າໜ້ອຍໜຶ່ງເນາະ ການທີ່ເຮົາຮູ້ຫຼາຍບໍ່ໄດ້ແມ່ນເຮົາເກັ່ງເດ້ ແຕ່ການທີ່ເຮົາຮູ້ແລ້ວ ເອົາໄປລອງນຳໃຊ້ປະຕິບັດໂຕຈິງ ອັນນັ້ນແມ່ນການຮຽນຮູ້ທີ່ແທ້ຈິງ. ກໍຢາກຝາກໜຶ່ງໃນ AI ກໍແມ່ນບາງເທື່ອຄວາມຮູ້ເຮົາຫຼາຍ ສົມມຸດຄູເຮົາກໍບໍ່ຢາກຟັງລະ ໂອ້ຍ ChatGPT ກໍຮູ້ເບິດລະ. ເອື້ອຍບອກເລີຍວ່າມັນສູ້ການທີ່ເຮົາໄດ້ໄປລົມ ໄດ້ໄປ observe ໄດ້ໄປສັງເກດວ່າ ໂອ້ ແຕ່ລະຄົນມີຈຸດແຂງຈຸດອ່ອນຈັ່ງໃດນະ ມັນດີກວ່າເນາະ. ອັນນັ້ນກໍເປັນສິ່ງໜຶ່ງທີ່ຢາກຝາກວ່າສິ່ງທີ່ເຮົາປະທັບໃຈ. ແລ້ວກໍອີກອັນໜຶ່ງກໍແມ່ນຂ້າເຈົ້າຮູ້ສຶກ grateful ເນາະ ຂ້າເຈົ້າຮູ້ສຶກແບບວ່າ grateful ສຳລັບໂອກາດ ແຕ່ກໍບໍ່ກ້າທີ່ຈະໃຫ້ feedback. ກໍຄືເຮົາບໍ່ຕ້ອງຢ້ານເສຍໜ້າເນາະ. ຖ້າສົມມຸດເຮົາມີໂອກາດມື້ນີ້ ອາດຈະບໍ່ແມ່ນ session ນີ້ທີ່ວ່າໃຫ້ພວກນ້ອງຖາມຄຳຖາມ ເອື້ອຍກໍຢາກໃຫ້ພວກນ້ອງຄິດຄຳຖາມ ແລະ ບໍ່ຕ້ອງຄິດວ່າຄຳຖາມຂອງພວກນ້ອງມັນຈະຟັງແລ້ວເປັນຈັ່ງໃດ ຫຼືວ່າຄົນອື່ນຈະຕັດສິນວ່າດີບໍ່ດີ. ກ້າທີ່ຈະຄິດແຕກຕ່າງ ກ້າຖາມຄຳຖາມ. ອັນນັ້ນກໍເປັນສິ່ງທີ່ເອື້ອຍຢາກຝາກໃຫ້ຜູ້ປະກອບການຍຸກໃໝ່ທຸກຄົນ ແລ້ວກໍຂອບໃຈ Star Innovation ຫຼາຍໆ ທີ່ໃຫ້ເອື້ອຍໄດ້ມາເວທີນີ້ ມາແຊນຳໝູ່ ທີ່ຈິງກໍຮັກແພງກັນ. ມື້ນີ້ກໍມີຄວາມຮູ້ສຶກອີ່ມອົກອີ່ມໃຈ ແລ້ວກໍຢາກເປັນແຮງບັນດານໃຈໃຫ້ທຸກຄົນ ແຕ່ຢາກບອກວ່າພວກນ້ອງກໍເປັນແຮງບັນດານໃຈໃຫ້ພວກເອື້ອຍຄືກັນ. ຂອບໃຈ. ຂອບໃຈເອື້ອຍກິຟເນາະ. ສິ່ງທີ່ເອື້ອຍກິຟເວົ້າມາກໍຄືເຮົາຕ້ອງຮູ້ຈັກຕັ້ງຄຳຖາມ ແລ້ວດຽວເຮົາມາຟັງອີກສອງ guest ເພິ່ນຝາກເຖິງທຸກຄົນ ແລ້ວເຮົາຈະມາມີ Q&A session. ຢ່າລືມ ຜູ້ໃດທີ່ວ່າມີຄຳຖາມເນາະ ຢ່າລືມເລີ່ມເລີຍ ຕັ້ງຄຳຖາມ ແລ້ວມາຖາມເອົາຄວາມຮູ້ຄັກໆຈາກທາງ guest ຂອງພວກເຮົາເນາະ. ດຽວເຮົາຈະສືບຕໍ່ໄປທີ່ເອື້ອຍເຈີນເລີຍ. ໂອເຄເນາະ ສຳລັບເອື້ອຍເອງ ສິ່ງທີ່ຢາກຝາກໃຫ້ກັບໄວໜຸ່ມເຮົາ ນ້ອງໆທີ່ວ່າຍັງຮຽນຢູ່ທັງມັດທະຍົມ ທັງປະລິນຍາຕີ ກໍຄືສອງຢ່າງເນາະ ສິ່ງທີ່ວ່າສາມາດນຳໃຊ້ໄດ້ເລີຍ ບໍ່ຖ້າຄິດຫຼາຍກັບໄປເລີຍ ກໍຄືຄວາມຮັບຜິດຊອບກັບຄວາມອົດທົນ. ໄປຝຶກສອງອັນນີ້ກ່ອນ. ຄວາມຮັບຜິດຊອບໃນທີ່ນີ້ກໍຄືຕັ້ງແຕ່ເອື້ອຍວ່າເນາະ ຮັບຜິດຊອບຕັ້ງແຕ່ສິ່ງທີ່ວ່າມັນແມ່ນຂອງເຮົາເອງ. ຕື່ນເຊົ້າມາບໍ່ຕ້ອງໃຫ້ພໍ່ແມ່ປຸກລະ ເລີ່ມມື້ນີ້ວັນເສົາ ເອົາວັນທິດໃຫ້ນອນ ວັນຈັນເລີ່ມເນາະ. ຄວາມຮັບຜິດຊອບໃນທີ່ນີ້ກໍຄືວ່າຮັບຜິດຊອບທຸກຢ່າງທີ່ວ່າມັນເປັນຂອງເຮົາເອງ. ໂຕໃດທີ່ເຮົາບໍ່ຮູ້ ເຮົາກໍຮູ້ວ່າເຮົາມີພໍ່ແມ່ ລຸງປ້ານ້າອາ ຄອບຄົວທີ່ໜ້າຮັກ ທີ່ເຂົາເຈົ້າ take care ເຮົາຢູ່ລະ. ແຕ່ວ່າຝຶກໃຫ້ຕົວເອງມີຄວາມເປັນຜູ້ໃຫຍ່ independent ຫຼາຍຂຶ້ນເນາະ. ໂຕນີ້ແມ່ນສິ່ງທີ່ພວກນ້ອງສາມາດເຮັດໄດ້. ບາດນັ້ນພວກນ້ອງໄປຮຽນຕໍ່ຕ່າງປະເທດ ໄປໃສຕ່າງໆ ທັກສະນີ້ມັນກໍຍັງຈະຢູ່ກັບພວກນ້ອງ ແລະ ພວກນ້ອງຈະໄດ້ໃຊ້ມັນ. ອີກອັນໜຶ່ງເນາະ ກໍຄືຄວາມອົດທົນ. ຄືເຮົາວ່າແຫຼະເນາະ ແຮງລຸ້ນແຕ່ກ່ອນ ລຸ້ນພໍ່ແມ່ເຮົາ ເຮົາວ່າເຂົາເຈົ້າຄືອຶດແທ້ ອຶດຫັ້ນນະ. ອັນນັ້ນກໍຍ້ອນວ່າມັນບໍ່ໄດ້ມີ option ຫຼາຍໃນຊີວິດ. ແຕ່ຕອນນີ້ພວກນ້ອງມີຫຼາຍ option. ບາງທີແບບວ່າເຮົາແລ່ນເນາະ ແຕ່ກ່ອນເຮົາກໍບໍ່ສາມາດທີ່ຈະແລ່ນຢູ່ໂຕອັນເຄື່ອງແລ່ນໄດ້. ແຕ່ກ່ອນຕ້ອງໄດ້ອອກໄປນອກ ໄດ້ໄປແລ່ນ ອີ່ຫຍັງຕ່າງໆພວກນີ້ທີ່ວ່າຄັນວ່າມີ option ຫຼາຍນະ ມັນກໍບໍ່ໄດ້ດີສະເໝີໄປ. ສະນັ້ນກັບມາທີ່ back to step one ໃນການເຮັດທຸກຢ່າງ. ບໍ່ຖ້າວ່າຂ້ອຍຕ້ອງມີ iPad iPhone ຫຼືອີ່ຫຍັງຕ່າງໆ ຈຶ່ງເຮັດໄດ້. ປຶ້ມຫົວໜຶ່ງກໍສາມາດທີ່ວ່າຈະ create ອີ່ຫຍັງໄດ້ຄືກັນເນາະ. ໂຕນີ້ເປັນສອງຢ່າງທີ່ວ່າຢາກໃຫ້ພວກນ້ອງລອງເອົາໄປໃຊ້ເບິ່ງ ທີ່ວ່າມັນສາມາດ ຄິດວ່າມີຄວາມຕ່າງທີ່ວ່າສາມາດເກີດຂຶ້ນໄດ້ແນ່ນອນເລີຍ. ແລ້ວກະຂອບໃຈເນາະ ຂອບໃຈນ້ອງແອມ ຂອບໃຈນ້ອງປຸ້ຍ ຂອບໃຈທີ່ວ່າເຮັດໃຫ້ເຮົາໄດ້ມາເຈີກັນອີກວ່າ ແລ້ວກະຂອບໃຈຕາກ້ອງທີມງານທຸກຄົນ Inclusivity ຄິດວ່າສຳຄັນນ້ອງໆທີ່ວ່າມາຢູ່ໃນມື້ນີ້ ໃນວັນເສົາຕອນໄລຍະເວລາຈັກໂມງນີ້ ຮອດ 11 ໂມງແລ້ວ 11 ໂມງເນາະ ກະແປວ່າມັນເປັນອີ່ຫຍັງທີ່ວ່າເຮົາເລີ່ມຕໍ່ແຖວ ຄືອ້າຍວິນລຽມເວົ້າລະ ຕັ້ງແຕ່ເບື້ອງຕົ້ນທີ່ວ່າຕໍ່ແຖວມາເຈີກັນ ຕໍ່ແຖວໃຫ້ເຮົາໄດ້ມາຮຽນຮູ້ນຳກັນເດີ. ຂອບໃຈ. ວ້າວ ຂອບໃຈສຳລັບເອື້ອຍເຈີນເນາະ ທີ່ໄດ້ຝາກໃຫ້ກັບໄປເຮັດໄດ້ເລີຍເນາະ ກໍຄືຄວາມອົດທົນ ແລະກະຄວາມຮັບຜິດຊອບຕໍ່ຕົວເອງເນາະ. ໂດຍ ເຊິ່ງສຸດທ້າຍເນາະ ຂໍໃຫ້ເອື້ອຍທັນຍາຝາກຈັກໜຶ່ງຢ່າງ ໂດຍໃຫ້ກັບຜູ້ເຂົ້າຮ່ວມເຮົາໃນມື້ນີ້. ໂດຍ ກ່ອນທີ່ເອື້ອຍຈະຝາກ ດຽວຂໍຖາມກ່ອນເນາະ ດຽວຖາມເປັນເທື່ອສຸດທ້າຍ ມີໃຜແດ່ທີ່ວ່າຕອນນີ້ກຳລັງເຮັດວຽກປະຈຳຢູ່ ມີໃຜບໍ່? ຊີ້ມືເລີຍ. ລະເຮົາມີຄວາມຄິດວ່າເຮົາຢາກຈະເປັນຜູ້ປະກອບການໃນອະນາຄົດແມ່ນບໍ່? ໂອ ໂອເຄ ສິ່ງໜຶ່ງທີ່ເອື້ອຍຢາກຝາກເລີຍສຳລັບນ້ອງໆທຸກຄົນທີ່ວ່າທັງເຮັດວຽກແດ່ ແລ້ວກໍຢາກເປັນຜູ້ປະກອບການແດ່ ກໍຄືວ່າຢ່າຟ້າວອອກວຽກເນາະ. ໜຶ່ງກໍຄືວ່າການທີ່ເຮົາຢູ່ໃນວຽກຫັ້ນນະ ມັນໄດ້ຫຼາຍໆທັກສະເລີຍ ບໍ່ວ່າຈະເປັນການບໍລິຫານເວລາ ບໍລິຫານລູກຄ້າ ບໍລິຫານໂຕຂອງເຮົາເອງແດ່ເນາະ. ໃຫ້ການເປັນຜູ້ປະກອບການນັ້ນ ຕອນທີ່ເລີ່ມຕົ້ນນະ ໃຫ້ມັນເປັນ side job ກ່ອນກໍໄດ້ເນາະ ແລະ ເຮົາເບິ່ງວ່າມັນໄປໄດ້ບໍ່ ແລ້ວເບິ່ງວ່າເຮົາຊິເຕີບໂຕໄດ້ບໍ່ ແລ້ວຫຼັງຈາກນັ້ນຈຶ່ງອອກວຽກ. ເພາະວ່າສິ່ງທີ່ເອື້ອຍມາຮຽນຮູ້ໃນການເປັນຜູ້ປະກອບການເລີຍກໍຄືວ່າ ເງິນສຳຄັນພວກນ້ອງ. ເງິນທີ່ວ່າຈະເອົາມາເຮັດຢູ່ໃນທຸລະກິດຂອງເຮົາ ມັນສຳຄັນຫຼາຍເນາະ. ເອື້ອຍເອງເລີ່ມຈາກສູນ ບໍ່ໄດ້ມີການຊັບພອດຫຼາຍເນາະ. ແລ້ວເອື້ອຍຄິດວ່າການທີ່ເຮົາຍັງມີວຽກປະຈຳ ໜຶ່ງ ເຮົາມີເງິນເດືອນເພື່ອມາເຮັດທຸລະກິດຂອງເຮົາເນາະ. ສະນັ້ນ ການທີ່ວ່າເຮົາມີເລື່ອງທັກສະທາງດ້ານການເງິນກໍສຳຄັນ. ເຮົາຈະບໍລິຫານເງິນສ່ວນໂຕຂອງເຮົາ ແລະ ແບ່ງມັນມາເຮັດທຸລະກິດແນວໃດເນາະ. ອັນນີ້ກໍຈະເປັນສິ່ງໜຶ່ງທີ່ວ່າຄວນທີ່ຈະເປັນໜຶ່ງໃນທັກສະທີ່ນ້ອງໆອາດຈະຄຳນຶງກ່ອນເນາະ. ຖ້າສົມມຸດວ່າເຮັດວຽກແລ້ວມັນເບື່ອ ອາດຈະລອງປ່ຽນໄປສາຍອື່ນເບິ່ງກ່ອນກໍໄດ້ ຖ້າວ່າ technical expertise ຂອງເຮົາ allow ເນາະ ກໍລອງປ່ຽນໄປເບິ່ງ ເພາະວ່າການທີ່ເຮົາໄປຢູ່ຫຼາຍໆຫ້ອງການ ຫຼາຍໆອົງກອນ ເຮົາໄດ້ຮຽນຮູ້ຫຼາຍຢ່າງເນາະ. ຄືເອື້ອຍເອງກໍເຮັດວຽກຢູ່ອົງກອນ NGO ເນາະ ແລ້ວກະບ່ອນອື່ນໆເນາະ ທີ່ວ່າເປັນຖານະ donors ນຳ ກໍຮູ້ສຶກວ່າເຮົາໄດ້ຮຽນຮູ້ຫຼາຍຢ່າງ ເຊັ່ນ ກໍຄືແມ້ກະທັ່ງອັນງ່າຍໆ ຊິ draft contract ໃຫ້ກັບພະນັກງານນີ້ແນວໃດ ເອື້ອຍກໍເອົາ contract ໂຕເອງແຫຼະມາກາງເບິ່ງວ່າຈະຕ້ອງມີຫຍັງແດ່ເນາະ ຫຼືວ່າຊິບໍລິຫານ budget ແນວໃດ ເພາະວ່າເອື້ອຍກໍບໍລິຫານໂຄງການນຳ ບໍລິຫານເງິນຢູ່ໃນທຸລະກິດຂອງເຮົານີ້ນະ ກໍໃຊ້ທັກສະເຫຼົ່ານັ້ນມາບໍລິຫານໄດ້ເຊັ່ນດຽວກັນເນາະ. ສະນັ້ນ ກ່ອນອື່ນກະຢ່າຟ້າວອອກເທື່ອ ຖ້າບໍ່ພ້ອມ ພ້ອມແລ້ວລະຈຶ່ງອອກກໍໄດ້ເນາະ ອັນນັ້ນບໍ່ມີບັນຫາເຈົ້າ. ກະຢາກຂອບໃຈນ້ອງປຸ້ຍເນາະ ທີ່ຈິງນ້ອງປຸ້ຍກໍເປັນນັກຮຽນໂຟນິກາເນາະ ຂອບໃຈຫຼາຍໆເນາະ ແລ້ວກະນ້ອງແອມຄືກັນ ແລ້ວກະ speaker ຂອງເຮົາ ນາງກິບ ແລ້ວກະເຈິນ ໃນມາງານມື້ນີ້ເນາະ. ທີ່ຈິງໂຟນິກາກໍບໍ່ຄ່ອຍໄດ້ອອກງານປານໃດ ມື້ນີ້ກໍເປັນງານແລກແຮກໝານເນາະ ກໍຝາກຝັງແຕ່ລະຄົນເນາະ ຕິດຕາມໂຟນິກາ Education ຂອງພວກເຮົານຳ ແລ້ວກະຕິດຕາມ Start Novation ນຳເດີ ເພາະວ່າເປັນ initiative ທີ່ວ່າດີຫຼາຍເຈົ້າ. ໂດຍ ຂອບໃຈທາງເອື້ອຍທັນຍາຫຼາຍໆເນາະ. ສຳລັບ panel session ຂອງພວກເຮົາກະມີພຽງເທົ່ານີ້ ແລະ ຕໍ່ໄປຈະເປັນ Q&A session ທີ່ຈະເປີດໃຫ້ທຸກຄົນໄດ້ຖາມຄຳຖາມເນາະ. ດຽວຈະຂໍ remind ຄຳທີ່ອ້າຍວິນລຽມເຄີຍເວົ້າເນາະ ກໍຄືຄຳຕອບທີ່ດີມາຈາກຫຍັງ? ມາຈາກຄຳຖາມທີ່ດີເນາະ. ໃຜຈະເລີ່ມຄຳຖາມທີ່ດີ? ຄົນທຳອິດເລີຍ. ຄົນແລກເລີຍ ຊີ້ມື. ດຽວຂໍໄມໃຫ້ແດ່ເດີ. ຮັລໂຫຼ. ໂດຍ ນ້ອງຢາກຖາມພວກເອື້ອຍວ່າ ອາດຈະເປັນຄຳຖາມທີ່ຕ່າງໜ້ອຍໜຶ່ງເນາະ ກໍຄືຕອນທີ່ຄູ ຫຼືວ່າຜູ້ນຳທາງການສຶກສາຫັ້ນມາສະໝັກວຽກນຳໂຮງຮຽນພວກເອື້ອຍ ພວກເອື້ອຍເຫັນວ່າຄຸນສົມບັດອີ່ຫຍັງທີ່ສຳຄັນທີ່ສຸດທີ່ເຮັດໃຫ້ພວກເອື້ອຍຫັ້ນຮັບອາຈານ ຫຼືວ່າຄູຄົນນັ້ນມາ? ໂອ້ ອັນນີ້ອາດຈະຕ້ອງແມ່ນທາງເອື້ອຍກິບຕອບກ່ອນເນາະ. ໂດຍ ເວລາທີ່ຄູເນາະຈະມາສະໝັກ ອັນດັບໜຶ່ງເຮົາຈະມີສອງຮອບ ຫຼື ສາມຮອບການສຳພາດເດີ. ແນ່ນອນຕັ້ງແຕ່ການສະກຣີນລະເນາະ ຄືໂຮງຮຽນປັນຍາທິບເຮົາໄດ້ລົງທາງ TES ເປັນຊ່ອງທາງສະເພາະໃຫ້ຄູເລີຍ. ສະນັ້ນຄູທີ່ເຂົ້າມານີ້ແມ່ນເຂົາເຈົ້າໄດ້ຜ່ານການກວດສອບເລື່ອງ criminal record ໃບແຈ້ງໂທດຫຍັງແລ້ວ. ບັດນີ້ຕອນມາ ເອື້ອຍຈະບໍ່ໄດ້ສຳພາດກ່ອນ ເອື້ອຍຈະມີຂັ້ນຕອນຟິລເຕີ ກໍຄືໃຫ້ທາງ HR ເນາະ ກັບຜູ້ອຳນວຍການ Head of School ແມ່ນເພິ່ນຫັ້ນແມ່ນບໍລິຫານຈັດການຄູຢູ່ແລ້ວ ເພິ່ນກໍຈະຖາມເລື່ອງຄຸນສົມບັດຂອງການເປັນຄູແບບເຈາະເລິກ ແບບລະອຽດ. ບັດນີ້ຖ້າວ່າຜ່ານແລ້ວ ກໍຈະເປັນທາງຂອງເອື້ອຍເປັນ CEO ກັບ HR. ສິ່ງທີ່ເອື້ອຍເບິ່ງມີສອງຢ່າງງ່າຍໆເນາະ ໜຶ່ງ job fit ຖາມໄປເບິດແລ້ວ ເອື້ອຍກໍຈະໄປອ່ານໂນ້ດລະ ໂອເຄ ຜູ້ນີ້ຢາກໄດ້ ເກັ່ງ ມີປະສົບການ ທຸກຢ່າງໂອເຄ ຜ່ານຂັ້ນຕອນໜຶ່ງ. ແຕ່ຄຳຖາມຂອງເອື້ອຍກໍແມ່ນ organization fit ກໍຄືວ່າ ໂອເຄ ເຂົ້າໃຈວ່າຄຸນສົມບັດ qualification ຜ່ານເບິດທຸກຢ່າງ ແຕ່ mindset ເປັນຈັ່ງໃດ? Engagement ລະຫວ່າງຄູກັບນັກຮຽນເດ? ສົມມຸດໂຮງຮຽນປັນຍາທິບບອກວ່າຢາກເປັນພື້ນທີ່ທີ່ປອດໄພ happy school ໃຫ້ກັບນັກຮຽນ ແຕ່ວ່າຜູ້ນີ້ອາດຈະເບິ່ງແລ້ວບໍ່ຍິ້ມຈັກເທື່ອເນາະ ຖາມຄຳຖາມໃດກໍໜ້າບູດຢູ່ເນາະ ແລ້ວກໍຖາມວ່າ hobby ແມ່ນຫຍັງ ກໍບໍ່ມີຫຍັງ ແບບ ແລ້ວກະຖາມວ່າໄດ້ໄປອ່ານກ່ຽວກັບໂຮງຮຽນແລ້ວຫວາ ກະບໍ່ຮູ້ເນາະ. ມັນກະມີໄດ໋ຄົນທີ່ຍັງບໍ່ໄດ້ໄປອ່ານມາ. ສະນັ້ນກະສະແດງວ່າ organization ໜຶ່ງ ອົງກອນໃດໜຶ່ງເນາະ ວັດທະນະທຳອົງກອນເປັນສິ່ງສຳຄັນ. ການທີ່ເຮົາຈະຄັດເລືອກຜູ້ໃດກໍຕາມແຕ່ເຂົ້າມາຮ່ວມເຮືອນີ້ນະ ເຮົາບໍ່ແມ່ນແຕ່ເບິ່ງແຕ່ຄຸນນະວຸດເນາະ ເຮົາເບິ່ງດ້ານ passion ເນາະ ຄວາມຕັ້ງໃຈ ແລະກະຄວາມທີ່ຢາກເຫັນການປ່ຽນແປງ. ສຳລັບເອື້ອຍນີ້ມັນຍາກຫຼາຍ ເພາະວ່າເຮົາຢາກໄດ້ຄູຄຸນນະພາບ ແຕ່ວ່າເນາະ ຄ່າຄອງຊີບຕ່າງໆ ຫຼືວ່າເງິນເດືອນນີ້ນະ ຄັນທຽບກັບປະເທດເພື່ອນບ້ານເຮົາເນາະ ຫວຽດນາມ, ຈີນ, ສິງກະໂປ ເຂົາເຈົ້າແພັກເກດສູງຫຼາຍ. ສິ່ງທີ່ເອື້ອຍເຮັດແມ່ນເອື້ອຍເປັນເຊວຄົນໜຶ່ງ ເອື້ອຍຂາຍຝັນເລີຍ ເອື້ອຍວ່າປະເທດເຮົາເນາະ developing country ເຮົາຕ້ອງການພວກທ່ານນີ້ມາຮ່ວມເຮືອ ເພື່ອສ້າງ transformation ຍົກລະດັບການສຶກສາປະເທດລາວ ຊ່ວຍບຸກຄະລາກອນຄົນລາວ. ສະນັ້ນຜູ້ທີ່ມາ ຖ້າມາດ້ວຍເງິນ ມາດ້ວຍເງິນເດືອນ ກໍອາດຈະບໍ່ຕອບໂຈດ ເຖິງຈະເກັ່ງ ແຕ່ວ່າຈຸດປະສົງບໍ່ຕົງກັນ vision mission ບໍ່ຕົງກັນແລ້ວ ກໍອາດຈະບໍ່ໄດ້ ອາດຈະເອື້ອຍຢາກໄດ້ແຕ່ລາວບໍ່ມາ. ແຕ່ຜູ້ທີ່ເອື້ອຍຕ້ອງການແມ່ນ ມາບໍ່ແມ່ນເພາະເງິນ ມາເພື່ອສ້າງຄວາມແຕກຕ່າງໃນແຕ່ລະມື້ຂອງຊີວິດເຂົາເຈົ້າໃນການມາໂຮງຮຽນນັ້ນ. ແລະເອື້ອຍຄິດວ່າໂຕນີ້ແຫຼະເປັນສິ່ງທີ່ເອື້ອຍຕ້ອງການໃນຄູອາຈານຫຼາຍກວ່າຄຸນນະວຸດດ້ວຍຊ້ຳເນາະ ມັນຕ້ອງມາພ້ອມກັນ. ໂດຍ ຂອບໃຈເອື້ອຍກິຟຫຼາຍໆເນາະ. ຄຳຖາມທີ່ດີ ຄົນຕໍ່ໄປເລີຍ. ໂອ້ ໂດຍ ສະບາຍດີ. ເຮົາຢາກຖາມວ່າເອື້ອຍໆມີວິທີການພັດທະນາຕົວເອງຈັ່ງໃດ ຫຼືຕ້ອງສຶກສາດ້ານໃດແດ່ໃນການພັດທະນາຕົວເອງ? ໂດຍ ຢາກຖາມໃຜເປັນພິເສດບໍ່? ຖາມທັງສາມເລີຍໄດ້ບໍ່? ອາດຈະທັກສະທີ່ວ່າພັດທະນາຕົວເອງ. ໂດຍ ໂດຍ ການພັດທະນາຂອງເຮົາເນາະ ສ່ວນຫຼາຍມັນກໍບໍ່ຢຸດຢັ້ງຢູ່ແລ້ວແຫຼະ ມັນກໍໄປໃນທຸກມື້ເນາະ. ແຕ່ຄືເອື້ອຍໄດ້ເວົ້າວ່າເອື້ອຍເປັນຄູເນາະ ກໍຄືເອື້ອຍກໍພັດທະນາມາຈຸດໜຶ່ງແລ້ວໃນການເປັນຄູ ແຕ່ວ່າເປັນຜູ້ປະກອບການນີ້ຍັງໃໝ່ຫຼາຍເນາະ ສຳລັບເຮັດທຸລະກິດຢູ່ປະເທດລາວເນາະ. ແຕ່ວ່າສິ່ງໜຶ່ງທີ່ຮຽນຮູ້ເລີຍກໍຄືວ່າ ໄດ້ເວົ້າຕະຫຼອດວ່າຕ້ອງຮູ້ວ່າຕົວເອງບໍ່ຮູ້ຫຍັງ ແລະເຮົາຕ້ອງໄດ້ໄປຮຽນຮູ້ນຳຜູ້ທີ່ຮູ້. ການເຮັດທຸລະກິດມີຫຼາຍຢ່າງ, ໜຶ່ງ ເຮົາຕ້ອງຮູ້ເລື່ອງກົດໝາຍເນາະ, ສອງ ການເງິນ, ສາມ ບໍລິຫານຄົນ. ສະນັ້ນສິ່ງເຫຼົ່ານີ້ນະໃໝ່ເບິດເລີຍສຳລັບເອື້ອຍນະ. ສະນັ້ນເອື້ອຍກໍຕ້ອງໄດ້ ໜຶ່ງ ເອົາຊອດຄົນມາເຮັດວຽກຮ່ວມເນາະ, ສອງມາກໍຄືເອົາໂຕເອງໄປຮຽນເອງ. ລ່າສຸດແມ່ນເອື້ອຍໄດ້ເຂົ້າຄອສມາເກັດຕິງ, ກໍບໍ່ເຄີຍຄິດວ່າໂຕເອງຊິຮຽນມາເກັດຕິງເພື່ອເຮັດຫຍັງເນາະ, ກໍເພື່ອ ໜຶ່ງ ກໍເພື່ອທີ່ຈະມາໂປຣໂມດໂຮງຮຽນເນາະ ຫຼືວ່າກໍເພື່ອສ້າງໂຕຕົນຂອງເຮົານຳຢູ່ໃນຂົງເຂດການສຶກສາ. ທຳອິດກໍບໍ່ຄິດວ່າຊິຈະຕ້ອງຮຽນເຮັດຫຍັງ, ຂ້ອຍສອນດີແລ້ວກໍແລ້ວຕົວະ ແມ່ນບໍ່? ອັນນີ້ ແຕ່ວ່າເອື້ອຍກໍຮູ້ສຶກວ່າບໍ່ໄດ້, ເຮົາຕ້ອງປັບໄປຕາມສະຖານະການຂອງທຸລະກິດຂອງເຮົາເນາະ. ຄັນຊັ້ນ ໃນເອື້ອຍເອງ ເອື້ອຍກໍຕ້ອງໄດ້ຮຽນເລື່ອງຂອງການທີ່ວ່າບໍລິຫານຄົນ ບໍລິຫານອົງກອນໃຫ້ຫຼາຍຂຶ້ນ ແລ້ວກະເລື່ອງຂອງມາເກັດຕິງນີ້ແຫຼະກະສຳຄັນທີ່ສຸດເນາະ. ສະນັ້ນອັນນີ້ກະເປັນໂກ້ຫຼັກໆໃນປັດຈຸບັນທີ່ເອື້ອຍພັດທະນາຕົນເອງ ແລ້ວກະຢາກຝາກໄວ້ວ່າເຮົາຕ້ອງ recognize ກ່ອນວ່າເຮົາບໍ່ຮູ້ອີ່ຫຍັງແດ່. ຄືເອື້ອຍກະຈະ ທຳອິດກະຈະຫົວແຂງຢູ່ໜ້ອຍໜຶ່ງວ່າ ໂອ້ຍ ບໍ່ຮຽນກະໄດ້ MBA ບໍ່ຮຽນກະໄດ້ອີ່ຫຍັງທີ່ relate ຫາເລື່ອງທຸລະກິດ ເຮັດໆໄປແຕ່ລະມື້ກະໄດ້ຕົວະ ແຕ່ບໍ່ໄດ້ເນາະ ເພາະວ່າເອື້ອຍເລີ່ມມີພາດເນີລະ ເຂົາເຈົ້າກໍຕ້ອງມາຈີ້ແຫຼະວ່າ ອັນນີ້ເດ ເຈົ້າຢູ່ໃສຈັ່ງໃດເນາະ ເຮົາກໍຊິຕ້ອງໄດ້ປັບໄປຕາມ requirement ຂອງທຸລະກິດຂອງເຮົານຳ ໂດຍປະມານນັ້ນເຈົ້າ. ໂດຍ ຂອບໃຈເອື້ອຍທັນຍາ. ດຽວຂໍເອື້ອຍເຈີນເສີມຕື່ມເນາະ. ໂດຍສຳລັບເອື້ອຍເອງ ເອື້ອຍຄິດວ່າໂຕທີ່ວ່າເຮົາບໍ່ຮູ້ວ່າເຮົາບໍ່ຮູ້ຫຍັງຫັ້ນນະ ແມ່ນສິ່ງທີ່ວ່າເຮົາສາມາດທີ່ຈະຝຶກຝົນມັນໄດ້. ແຕ່ໂຕທີ່ວ່າທັກສະທີ່ວ່າຄັນວ່ານ້ອງຕ້ອງໄດ້ພັດທະນາ ເມື່ອກີ້ຄືເຮົາເວົ້າ ມັນມີຫຼາຍຢ່າງທີ່ເມື່ອກີ້ທັງເອື້ອຍກິຟເອງ ທັງເອື້ອຍທັນຍາກັບເອື້ອຍເຈີນເອງທີ່ເວົ້າໄປໃນສະກິວ. ເຮົາກັບມາທີ່ soft skill ທີ່ວ່າເຮົາສາມາດຝຶກຝົນໄດ້ hard skill ຕ່າງໆ ຄືນ້ອງຕ້ອງກັບໄປເບິ່ງຄືນວ່າ ເອະ ລະເຮົາເອງຕອນນີ້ເຮົາມັກຫຍັງ? ຄັນເຮົາຍັງບໍ່ຮູ້ຊ້ຳວ່າເຮົາມັກຫຍັງເລີຍ ກັບໄປເບິ່ງທີ່ສິ່ງທີ່ເຮົາເຮັດຢູ່ໂຮງຮຽນນຳໝູ່ ຫຼືວ່າອາດຈະເບິ່ງຄະແນນຕົວເອງກໍໄດ້. ບາງຢ່າງບາງທີເຮົາມັກແຕ້ມຮູບ ຫຼືວ່າບາງທີບໍ່ຮູ້ຊ້ຳວ່າມັກແຕ້ມຮູບ ແຕ່ເປັນຫຍັງອາຈານຄືໃຫ້ຄະແນນແຕ້ມຮູບເຮົາດີຕະຫຼອດແທ້? ຫຼືວ່າເຮົາເກັ່ງດ້ານນີ້ຫວາ ເຮົາຢາກຝຶກໂຕນີ້ເປັນ main active income ເຮົາໄດ້ບໍ່? ແລ້ວໂຕ passive income ເຮົາຄ່ອຍໄປເບິ່ງຕໍ່ໄປ ເພາະວ່າແຕ່ລະມື້ທີ່ເຮົາຍ່າງໄປ ເຮົາບໍ່ຢາກຢຸດເດ້. ເຮົາຕ້ອງໄດ້ກັບໄປເບິ່ງໂຕນີ້ວ່າມັນແມ່ນຫຍັງທີ່ເຮົາຈະສາມາດເຮັດເປັນ active ໄດ້ ແລ້ວໂຕ passive ຫັ້ນຄ່ອຍເບິ່ງໄປກໍໄດ້ ແລ້ວໃຫ້ມັນເປັນໂຕສຳຮອງເຮົາໄປ. ໃນລະຫວ່າງນັ້ນ soft skill ທີ່ວ່າເຮົາຈະຕ້ອງໄດ້ຝຶກ ເພາະວ່າມັນຄືເອື້ອຍວ່າ AI ມັນບໍ່ສາມາດ replace ໄດ້. Network ທີ່ເອື້ອຍໆເພິ່ນແຈ້ງໄປ ໃຫ້ພວກນ້ອງໄດ້ລອງໄປເບິ່ງ ແຮ່ງລົມຫຼາຍຄົນ ແຮ່ງໄດ້ໄອເດຍຫຼາຍ ແລ້ວຈຶ່ງກັບມາເບິ່ງຄືນວ່າ critical thinking ເຮົາກັບມາຄືນ ແລ້ວເຮົາຕ້ອງການຫຍັງຈາກ 108 ຢ່າງທີ່ຄົນບອກເຮົາ. ເອື້ອຍຄິດວ່າໂຕນີ້ມັນຈະເຮັດໃຫ້ເຮົາເຫັນໄດ້ຊັດເຈນຈາກ ຄ້າຍໆຄືກັບອັນຫຍັງເກາະ ເວລາແຕ່ກ່ອນເຂົາເຈົ້າຊື້ນ້ຳມັນ ແລ້ວມັນມີອັນນັ້ນຮ້ອງວ່າແມ່ນຫຍັງເກາະ ເຂົາເຈົ້າຮ່າຍນ້ຳໃສ່ເປັນຈວຍຫັ້ນນະ ເປັນຈວຍເນາະ ຢູ່ໃນຫ້ອງຈວຍ ຄືຈວຍຫັ້ນນະ ເຮົາຈະຕ້ອງໄດ້ filter ມາ ຢັນໄປຮອດໂຕສຸດທ້າຍວ່າເຮົາຕ້ອງການຫຍັງ ແລ້ວໂຕນັ້ນແຫຼະແມ່ນໂຕທີ່ເຮົາເອົາໄປລອງໄດ້. ໂດຍ. ສຳລັບເອື້ອຍສຸດທ້າຍເນາະ ສັ້ນໆ ເອື້ອຍຄິດວ່າ mentor ສຳຄັນ. ໃນຊີວິດຂອງເອື້ອຍເອງ ໂຊກດີຫຼາຍທີ່ມີ mentor ເປັນແມ່ ແມ່ແມ່ນສອນເລື່ອງທຸລະກິດ ແຕ່ນອກເໜືອຈາກນັ້ນແມ່ນມີ mentor ດ້ານການສຶກສາເນາະ. ເອື້ອຍບໍ່ໄດ້ຈົບດ້ານການສຶກສາມາ ເອື້ອຍຈົບຈິດຕະວິທະຍາ ແລະກະການບໍລິຫານທຸລະກິດ ແຕ່ເອື້ອຍມີ mentor ທີ່ມີປະສົບການ 40 ປີ ຍັງ mentor ເອື້ອຍຮອດປັດຈຸບັນ. ແລະເອື້ອຍບອກເລີຍວ່າການທີ່ເຂົ້າໃຈ ເຮົາເຮັດການສຶກສາ ເຮົາຈະ marketing ຫຼື commercial ຢ່າງດຽວບໍ່ໄດ້ ເຮົາຕ້ອງເຂົ້າໃຈການ screen ຄູຕ່າງໆ. ອັນນັ້ນເປັນຄວາມໂຊກດີ ແລະເຮົາເປັນຄ່າສະເລ່ຍຂອງຄົນທີ່ເຮົາຢູ່ນຳ ກໍຄືຫ້າຄົນ ເຮົາເປັນຄ່າສະເລ່ຍ. ສະນັ້ນ surround yourself ກັບ mentor ທີ່ດີ. ສອງ ອັນສຸດທ້າຍເລີຍກໍແມ່ນ ເອົາໂຕເອງອອກຈາກຄວາມສະບາຍ Put yourself out of your comfort zone. ຮອດປັດຈຸບັນເອື້ອຍຍັງເອົາໂຕເອງອອກຈາກຄວາມສະບາຍ. ເອື້ອຍໄປ AYF ເອື້ອຍໄປປີນຂຶ້ນ 20 ແມັດ. ຕອນນັ້ນກໍຮູ້ສຶກວ່າໂຕເອງຢ້ານ ແຕ່ສິ່ງໜຶ່ງທີ່ຮຽນຮູ້ແມ່ນເຮົາຕ້ອງ push. ບາງຄັ້ງເຮົາກໍຕ້ອງຕື່ນເຕັ້ນແດ່ ບາງຄັ້ງ ຄັນຄືເອື້ອຍເຈິ້ນເວົ້າແມ່ນເລີຍ ຖ້າກຣາຟເຮົາມັນເປັນແບບນີ້ ສະແດງວ່າຊີວິດເຮົານີ້ມັນຍັງບໍ່ challenge ພໍ. ຢາກເກັ່ງມີວິທີດຽວເນາະ pressure create diamond ເນາະ ຄວາມກົດດັນມັນສ້າງເພັດຄືກັນ. ຖ້າເຮົາຢາກເກັ່ງ ເຮົາຕ້ອງຍອມທີ່ຈະຢູ່ນຳຄວາມກົດດັນ ບໍ່ແມ່ນແຄ່ຍອມ ຍ່າງໄປຫາມັນ. ຖ້າເຮົາຮູ້ສຶກຕື່ນເຕັ້ນ ຖືວ່າເປັນ sign ທີ່ດີ. ກໍຢາກຝາກໃຫ້ທຸກຄົນເອົາຕົວເອງອອກຈາກ comfort zone ແລະກ້າລອງສິ່ງໃໝ່ໆ ກ້າ fail ກ້າລອງ ກ້າຮຽນຮູ້. ຂອບໃຈ. ໂດຍ ຂອບໃຈແຂກທັງສາມທ່ານເນາະ. ດຽວເຮົາຈະຂໍຄຳຖາມສຸດທ້າຍສຳລັບ session ນີ້. ໂອ້ຍ ຫຼາຍເລີຍ. ດຽວອາດຈະຂໍເອື້ອຍທາງໜ້າເນາະ. ໂດຍ ໂດຍ. ໂດຍ ນ້ອງມີຄຳຖາມຢາກຖາມວ່າ ສິ່ງໃດທີ່ຈຸດປະກາຍໄອເດຍຂອງພວກເອື້ອຍໃຫ້ລົງມາເຮັດທຸລະກິດກ່ຽວກັບການສຶກສາ ແລະ ປະສົບການໃດທີ່ເປັນແຮງຜັກດັນໃຫ້ພວກເອື້ອຍສູ້ຕໍ່ໃນທຸລະກິດນີ້ເມື່ອເຈີວິກິດ? ວ້າວ ເປັນຄຳຖາມທີ່ວ່າໃຫ້ເອື້ອຍໆໄດ້ຄົ້ນຄິດ, ແຕ່ວ່າເຊື່ອວ່າທັງສາມທ່ານທີ່ຜ່ານທຸລະກິດຂອງຕົວເອງມາແລ້ວ, ກະດຽວເຮົາມາຟັງຄຳຕອບນຳກັນ. ໂອເຄ ເອື້ອຍເອົາເປັນເລື່ອງລາວຂອງແມ່ກັບລູກຊະເນາະ. ຕອນທຳອິດແມ່ນເອື້ອຍບໍ່ຢາກໄປໂຮງຮຽນ, ແມ່ເອື້ອຍກະພະຍາຍາມຫາວິທີໃຫ້ເອື້ອຍໄປເນາະ. ເອື້ອຍຖືກບູລີແຕ່ນ້ອຍ ສອງໂຮງຮຽນ ແລ້ວເອື້ອຍບອກວ່າເອື້ອຍບໍ່ໄປ. ລາວກະຈາກ pain point ອັນນີ້ກະເປັນ skill ຂອງຜູ້ປະກອບການ. ຖ້າເວົ້າ entrepreneur ເອື້ອຍຢາກໃຫ້ credit ແມ່ ເພາະວ່າເພິ່ນເປັນຜູ້ລິເລີ່ມເນາະ. ແມ່ນຈາກທີ່ວ່າເຮັດຈັ່ງໃດຂ້ອຍບໍ່ມີຄວາມຮູ້ ພາສາອັງກິດຂ້ອຍກະບໍ່ໄດ້ ເຮັດຈັ່ງໃດໃຫ້ລູກຂ້ອຍຜູ້ນີ້ໄປໂຮງຮຽນເທົ່ານັ້ນເລີຍ. ບໍ່ໄດ້ຄິດໄກ. ບາງເທື່ອການທີ່ເປັນ entrepreneur ນະ ຄິດໄກຫຼາຍມັນບໍ່ເກີດເນາະ, ເພາະວ່າເຮົາໄປເບິ່ງເລື່ອງ risk assessment ໂອ້ ຢ້ານ ໂອ້ ມັນຊິເຮັດບໍ່ໄດ້. ແຕ່ຄິດດ້ວຍຄວາມຮັກທີ່ແມ່ມີຕໍ່ລູກ ເຄີຍເວົ້າແຫຼະ. ລະເອື້ອຍວ່າຊຶມຊັບຈັ່ງໃດ ມັນກະມີຫຼາຍ owner ໃດທີ່ວ່າລູກບໍ່ເຮັດຕໍ່. ມັນເປັນເລື່ອງປົກກະຕິເລີຍ. ເອື້ອຍໄປຢາມຫຼາຍໂຮງຮຽນ ເຂົາເຈົ້າບາງຄົນ 70 ປີຍັງເປັນ CEO ຢູ່ ເພາະວ່າລູກໄປຕ່າງປະເທດເບິດລະ. ເພາະວ່າລູກບໍ່ໄດ້ໝາຍຄວາມວ່າແມ່ເຮັດແລ້ວເຮົາຈະມີ passion. ແຕ່ສິ່ງໜຶ່ງທີ່ເອື້ອຍຮຽນຮູ້ແມ່ນເອື້ອຍເຫັນຄວາມລົ້ມລຸກຄຸກຄານ, ຮູ້ວ່າແມ່ເມື່ອຍສ່ຳໃດ ເພື່ອຈະມອບການສຶກສາທີ່ດີໃຫ້ເຮົາ. ເຮົາມີຄວາມຮູ້ສຶກ thankful, ເຮົາສັດທາໃນ vision ຂອງແມ່ ເຮັດໃຫ້ເອື້ອຍກະມີ ເອື້ອຍກະໄດ້ share vision ເພາະວ່າຮູ້ສຶກວ່າປັດຈຸບັນທຸກຜົນສຳເລັດ ການທີ່ເຮົາມີຄອບຄົວທີ່ດີ ມີພັນທະມິດທີ່ດີ ມີໝູ່ເພື່ອນທີ່ດີ ທີ່ເຮົາໄດ້ຢູ່ໃນຈຸດໆນີ້ນະ ແມ່ນຍ້ອນແມ່ທີ່ມອບການສຶກສາທີ່ມີວິໄສທັດຕັ້ງແຕ່ 25 ປີກ່ອນ. ເຮົາເລີຍມີ passion ກະສະນັ້ນເອື້ອຍກະເລົ່າເລື່ອງໂຮງຮຽນໃຫ້ນ້ອງ. ບາງເທື່ອພວກນ້ອງອາດຈະມີແຮງບັນດານໃຈຈາກສິ່ງໃກ້ໆໂຕ ຈາກຄົນທີ່ເຮົາຮັກ ອາດຈະກາຍເປັນ career ເນາະ ເປັນອາຊີບທີ່ນ້ອງສາມາດເຮັດໄດ້ ແລະ ເຮັດໄດ້ດີ ຖ້າເຮົາມີຈຸດປະສົງ ແລະ ເປົ້າໝາຍທີ່ຊັດເຈນ. ຂອບໃຈຫຼາຍໆ ເອື້ອຍກິບ. ໂດຍ ຂໍເຊີນເອື້ອຍຈົນ ຕໍ່ເລີຍ. ດຽວເອື້ອຍອາດຈະເພີ່ມເນາະ ໃນຝັ່ງຂອງເອື້ອຍກໍຄືເອື້ອຍວ່າທີ່ເອື້ອຍຈົບ ມ.7 ແຕ່ຄິດເລີຍວ່າໃບປະກາດເອື້ອຍຈັ່ງໃດ ມັນກໍໄປຕໍ່ໄປໂຮງຮຽນມະຫາໄລທີ່ເອື້ອຍຕ້ອງການບໍ່ໄດ້. ອັນນີ້ກໍເປັນເພນພອຍທີ່ເອື້ອຍໄດ້ແຊໄປເນາະ ກໍຄືວ່າເອື້ອຍຮູ້ລະວ່າຄັນວ່າເອື້ອຍກັບມາ ແຕ່ວ່າ ນະຕອນນັ້ນທີ່ເອື້ອຍກັບມາ ເອື້ອຍກໍຍັງບໍ່ກ້າລົງມືໃດ໋ ທີ່ວ່າຈະເຂົ້າໄປລະບຸກເລີຍ. ເຮົາກໍຍັງຕ້ອງການທີ່ຈະຕ້ອງມີ financial freedom ເຮົາກໍຕ້ອງໄດ້ມີ salary ທີ່ວ່າຄຸ້ມເຮົາກ່ອນ ທີ່ເຮົາລ້ຽງຕົວເອງເຮົາໄດ້. ຫຼັງຈາກນັ້ນອາດຈະທ້ອນໂຮມ ແລ້ວກໍເລີ່ມໄປເຊົ່າຕຶກ ແລ້ວກໍຄ່ອຍໆຂະຫຍາຍໄປເນາະ. ແຕ່ກ່ອນກໍເຊົ່າຕຶກ ແລ້ວກໍບໍ່ໄດ້ມີໄດ໋ contractor ຫຼືວ່າຫຍັງ ກໍເຂົາເຈົ້າຮ້ອງວ່າຜູ້ຮັບເໝົາ. ສ່ວນໝູ່ເນີ້ຍທາສີ ທາສີນຳກັນເອງ. ສີເຫຼືອງໆທີ່ພວກນ້ອງເຫັນຢູ່ເກົ້າຍອດ ແຕ່ກ່ອນແມ່ນທາເອງ ຕຶກເກົ່າຫັ້ນນະ. ດຽວນີ້ພໍທ້ອນໂຮມໄດ້ກໍຮ້ອງຈ້າງຄົນມາທາລະ. ໂດຍ ແຕ່ວ່າກໍເລີ່ມຈາກຈຸດຈັ່ງຊັ້ນເລີຍ ກໍຄືມັນແມ່ນ passion ແລ້ວກໍມັນແມ່ນ pain point ທີ່ຕ້ອງການຈະ solve. ຕອນທີ່ເອື້ອຍເລີ່ມເຮັດ UTD ເອື້ອຍບໍ່ໄດ້ຄິດແຕ່ວ່າ ໂອເຄ ຊິກຽມແຕ່ວ່າໃຫ້ນັກຮຽນໄປຕໍ່ຕ່າງປະເທດແລ້ວກໍແລ້ວ. ບາດນີ້ຕໍ່ຕ່າງປະເທດ ເຮົາຕ້ອງມາເບິ່ງ requirement ມາເບິ່ງວ່າໂຮງຮຽນເຂົາເຈົ້າຕ້ອງການຫຍັງແດ່ ເຮົາສາມາດຕອບໂຈດໂຕນັ້ນໄດ້ບໍ່. ໂຕນັ້ນມາປຶບ ເຮົາກໍມາເບິ່ງນັກຮຽນ ເພິ່ນຮຽນຢູ່ໂຮງຮຽນ ແມ່ນໜ້າທີ່ຂອງໂຮງຮຽນທີ່ເຮັດໂຕນັ້ນລະ ແລ້ວມັນມີໂຕໃດແດ່ທີ່ເຮົາຈະມາເສີມທັກສະໂຕນີ້. ກໍຄືເອື້ອຍຈະເຫັນວ່າ ຄັນນັກຮຽນພາສາອັງກິດເຂົາເຈົ້າອາດຈະບໍ່ແຂງແດ່ ເຮົາເຂົ້າມາເຕີມຊ່ວຍໃນສ່ວນຂອງພາກສ່ວນ IELTS ເບາະ ເພື່ອໃຫ້ພາສາເຂົາເຈົ້າໄດ້ໃນລະດັບໜຶ່ງ. ຫຼືແມ້ແຕ່ວ່າຄື summer camp ທີ່ເອື້ອຍສ້າງໃຫ້ເດັກມີ leadership ໃຫ້ເຂົາເຈົ້າໄດ້ໄປຜະຈົນໄພຢູ່ຕ່າງປະເທດ ແຕ່ກໍມີການທີ່ວ່າດູແລ take care ຈາກທາງອາຈານ ເພື່ອເຮັດ environment ໃໝ່ໃຫ້ເຂົາເຈົ້າໄດ້ອອກຈາກ comfort zone. ຄືເຮົາເວົ້າບໍ່ໄດ້ເນາະ ຄືເຮົາອາຍຸ 10 ປີ ພໍ່ແມ່ຊິສົ່ງເຮົາໄປຕ່າງປະເທດເລີຍ ມັນກະຍັງນ້ອຍ. ແຕ່ຄັນວ່າເຮົາໃຫ້ເຂົາເຈົ້າໄດ້ມີໂອກາດຈັກເດືອນໜຶ່ງເບາະ 3 ອາທິດເບາະ ອອກໄປໜ້ອຍໜຶ່ງ ແລ້ວໄປເຈີອີ່ຫຍັງທີ່ເຮັດໃຫ້ກຣາຟເຂົາເຈົ້າສັ່ນນະ ມັນຈະເຮັດໃຫ້ຊີວິດເຂົາເຈົ້າມັນແຕກຕ່າງຈາກເດັກທີ່ວ່າ ຈົບມາໄດ້ເປັນທີໜຶ່ງ ທີໜຶ່ງ ແລ້ວກະຈົບໄປແລ້ວ ຮຽນຈົບມະຫາໄລມາ ກຽດນິຍົມອັນດັບໜຶ່ງ ມາເຮັດວຽກ ແຕ່ກະບໍ່ຮູ້ເຮັດຫຍັງ ກະເຮັດແບບນີ້ໄປແຫຼະ. ແປວ່າຊີວິດມັນຄືກັບ copy paste ເກີນໄປ ທຸກຄົນມີ character ຂອງຕົວເອງ ເຊິ່ງວ່າເອື້ອຍຄິດວ່າໂຕນີ້ແຫຼະທີ່ວ່າຈະເຮັດກັບມາທີ່ວ່າແມ່ນສິ່ງທີ່ເອື້ອຍຢາກເຫັນ ກໍຄືເອື້ອຍຢາກເຫັນ ecosystem ຂອງ education ທີ່ວ່າຕັ້ງແຕ່ເບື້ອງຕົ້ນມາເລີຍ ກໍຄືວ່າເຫັນຕັ້ງແຕ່ການທີ່ວ່າ train ເຂົາເຈົ້າ ມີຫຍັງທີ່ skill ທີ່ບໍ່ໄດ້ train leadership entrepreneur ມາ ດຽວເຮົາປັບໄປນຳກັນ ເສີມໃຫ້ເຂົາເຈົ້າເປັນໂຕທີ່ວ່າມັນຈະດີສຳລັບເຂົາເຈົ້າ ກໍຄືເປັນ best version of themselves ຫັ້ນນະ. ໂດຍ. ໂດຍ ຂອບໃຈເອື້ອຍເຈີນຫຼາຍໆເນາະ. ດຽວເຮົາຂໍປິດທ້າຍດ້ວຍເອື້ອຍທັນຍາເລີຍ. ໂດຍ ສຳລັບການເລີ່ມຕົ້ນໃນການເຮັດ Phonica Education ເນາະ ສຳລັບເອື້ອຍເອງກະຄືຄ້າຍໆຄືກັບກິບເລີຍ. ເອື້ອຍມີແມ່ທີ່ເປັນຄູຄືກັນ ເພິ່ນເປັນອາຈານສອນຢູ່ມະຫາໄລແຫ່ງຊາດ ເຊິ່ງຕອນນັ້ນເຮົາກໍເຫັນວ່າມັນມີ struggle ແນວໃດແດ່ເນາະ ໃນທາງດ້ານຂົງເຂດການສຶກສາ. ເອື້ອຍກໍເລີຍໄດ້ໄປສຶກສາຕໍ່ ຮຽນປະລິນຍາຕີ ແລະ ປະລິນຍາໂທທາງດ້ານການສຶກສາເນາະ ໂດຍສະເພາະເລີຍ. ສະນັ້ນເອື້ອຍກໍມີທັກສະໂຕສອນໜັງສືມາຢູ່ແລ້ວໃນການ train ຈາກມະຫາໄລດັ່ງກ່າວເນາະ. ສະນັ້ນຕອນທີ່ກັບມາລາວກໍເຮັດວຽກປົກກະຕິ ເຮັດວຽກປະຈຳຢູ່ໃນຂົງເຂດການສຶກສາ. ເອື້ອຍລົງບ້ານໄປເຫັນວ່ານັກຮຽນເຂົາເຈົ້າຂາດຫຍັງແດ່ ຫຼືວ່າໄວລຸ້ນເນາະ ຍັງຂາດຫຍັງແດ່ທັກສະ ແລ້ວເອື້ອຍກໍເຮັດໂຄງການນ້ອຍໆຂອງເອື້ອຍເປັນ passion project ມາກ່ອນ. ແຕ່ບັງເອີນວ່າມັນກໍມີໝູ່ຄູ່ເນາະ ເຂົ້າມາຖາມ ດ້ວຍຄວາມທີ່ວ່າເອື້ອຍກໍເປັນນັກລ່າທຶນຜູ້ໜຶ່ງ ໝູ່ເຂົ້າມາຖາມວ່າເຮັດຈັ່ງໃດຈຶ່ງໄປຮຽນຕ່າງປະເທດໄດ້. ລະເຮົາກໍເລີຍວ່າ ມາ ດຽວຊິສອນໃຫ້ພາສາອັງກິດກ່ອນເນາະ. ບັດນີ້ເອື້ອຍກໍມາຮູ້ວ່າເຂົາເຈົ້າບໍ່ມີ IELTS ເຮົາຊິເຮັດຈັ່ງໃດຈຶ່ງຊິໄປຮຽນຢູ່ຕ່າງປະເທດໄດ້ ຊິເສັງທຶນໄດ້. ເອື້ອຍກໍເລີຍລອງ train IELTS ເບິ່ງເນາະ. ຈາກທີ່ວ່າ train ຢູ່ຮ້ານກາເຟ ຄືເອື້ອຍເວົ້າແຫຼະ ມັນກໍກາຍເປັນກຸ່ມນ້ອຍໆ ນ້ອຍໆອອກມາ ແຕກໜໍ່ອອກມາເປັນຜູ້ນັ້ນຜູ້ນີ້ກໍບອກຕໍ່ໆກັນວ່າ ໄປຮຽນນຳຜູ້ນີ້ເດີ ຖ້າຢາກຮຽນນຳເລື່ອງ IELTS ເນາະ. ເອື້ອຍກໍເລີຍຄິດວ່າ ຄັນເອື້ອຍຊິເປັນແຕ່ຜູ້ດຽວ ແລ້ວສອນຕໍ່ໆໄປນະ ພໍດີເອື້ອຍບໍ່ລອດເນາະ ເພາະວ່າມັນເມື່ອຍຫຼາຍເນາະ. ສະນັ້ນເອື້ອຍກໍເລີຍສ້າງຄູ ສ້າງທີມ ສ້າງໂຮງຮຽນຂຶ້ນມາ ເພື່ອທີ່ຈະຢາກຈະ supply ໃນ demand ໂຕນີ້ແຫຼະ ທີ່ນັກຮຽນນ້ອງໆຢາກຈະໄປຮຽນຕໍ່ຕ່າງປະເທດເນາະ. ແລະທີ່ສຳຄັນອັນຫຼັກໆເລີຍໃນປັດໄຈຂອງ Phonica ເລີຍກໍຄືວ່າ ເຮົາຢາກເຫັນຄົນລາວເກັ່ງຂຶ້ນ ເຮົາຢາກເຫັນຄົນລາວໄປໄດ້ໄກລະດັບເວທີໂລກເນາະ. ແລ້ວກ່ອນທີ່ຈະໄປໄດ້ ມັນກໍມີຫຼາຍໆວິທີ ແລະໜຶ່ງໃນຫັ້ນກໍຄື ການມີພາສາອັງກິດທີ່ດີ ການມີ IELTS ຄະແນນສູງໆ ການທີ່ເຂົ້າມະຫາໄລດີໆໃນຕ່າງປະເທດໄດ້ ແລ້ວກັບມາພັດທະນາປະເທດຂອງເຮົາເນາະ. ແລະເອື້ອຍກໍຄືໄດ້ເວົ້າໄປເບື້ອງຕົ້ນວ່າ ເອື້ອຍພະຍາຍາມທີ່ຈະຊອກຫາວ່າບັນຫາໃດທີ່ເຮົາຈະແກ້ໄດ້ແດ່ຢູ່ໃນປະເທດລາວຂອງເຮົາເນາະ ແລ້ວກໍເອົາສ່ວນນັ້ນ ທັກສະນັ້ນນະ ມາເສີມໃຫ້ນັກຮຽນວ່າ ເຈົ້າຕ້ອງໄປຮຽນວິຊາປະມານນີ້ເດີ ຫຼືວ່າຮຽນຂົງເຂດນີ້ເດີ ເພື່ອມາເຮັດວຽກໃນອະນາຄົດໃນໂຕນີ້ເນາະ. ອັນນີ້ກໍເປັນໜຶ່ງໃນ passion ຂອງເອື້ອຍທີ່ເອື້ອຍຢາກເຫັນຢູ່ໃນການສຶກສາລາວ ກໍຄືເຫັນຄົນໄປໃຫ້ໄກເທົ່າທີ່ຈະໄກໄດ້ເນາະ. ແລ້ວໃນຊ່ວງທີ່ວ່າເອື້ອຍມີວິກິດບໍ ຫຼືວ່າໃນໂຮງຮຽນເນາະ ຄືໜ້າຈະຄືກັນເນາະ ພວກເຮົາມີວິກິດໂຄວິດ ອັນນີ້ແມ່ນຍາກຫຼາຍເນາະ ເອື້ອຍໄດ້ປິດໂຮງຮຽນເນາະໄປຊ່ວງໜຶ່ງ ໃຊ້ເວລາປະມານ 2 ປີກວ່າຈະຟື້ນຄືນມາໄດ້. ໂຕນີ້ກໍເປັນສິ່ງທີ່ທ້າທາຍຫຼາຍ ເພາະວ່າເຮົາຕ້ອງແບກຮັບຫຼາຍໆຢ່າງ ບໍ່ວ່າຈະເປັນ resource ຕ່າງໆ ທີ່ເຮົາໄດ້ລົງທຶນໄປແລ້ວເນາະ ແຕ່ກະໄຄທີ່ວ່າມັນຍັງມີນັກຮຽນທີ່ກັບເຂົ້າມາຫາເຮົາຄືນ ປາກຕໍ່ປາກເນາະ ເພາະວ່າຊ່ວງໂຄວິດເຮົາກໍເຮັດໄດ້ແຕ່ອອນລາຍຢ່າງດຽວ. ພະຍາຍາມໃຫ້ມັນມີຄຸນນະພາບທີ່ສຸດ ແຕ່ວ່າກໍປາສະຈາກບໍ່ໄດ້ ການຮຽນອອນລາຍກະຍາກແດ່ເນາະ. ສະນັ້ນໃນຊ່ວງນັ້ນເອື້ອຍກະພະຍາຍາມນີ້ແຫຼະ ຄືຄຳເອື້ອຍເວົ້າຫວ່າງກີ້ວ່າອົດທົນ ອົດທົນວ່າຊິຜ່ານຜ່າວິກິດໂຕນີ້ໄປໄດ້ແນວໃດເນາະ. ແລ້ວກະການມາເປີດໂຮງຮຽນກະໃຊ້ທຶນກຳລັງຊັບຫຼາຍ ສະນັ້ນເຮົາຕ້ອງບໍລິຫານຕົນເອງໃຫ້ໄດ້ເນາະ ຕ້ອງອົດສົ້ມກິນຫວານ ຕ້ອງອົດບໍ່ຊື້ອີ່ຫຍັງທີ່ເຮົາຢາກໄດ້ ເອົາມາລົງທຶນໃສ່ໃນສິ່ງທີ່ເຮົາຢາກຈະສ້າງເນາະ. ອັນນີ້ກໍເປັນຂໍ້ມູນ ຫຼືວ່າຂໍ້ຄວາມສຸດທ້າຍທີ່ຢາກຝາກແຕ່ລະຄົນ ກໍຄືອົດທົນ ແລ້ວກໍມີ passion project ກ່ອນກໍໄດ້ ບໍ່ຈຳເປັນຕ້ອງເປັນ business plan ໃຫຍ່ໆເນາະ ເລີ່ມຈາກຄວາມມັກຮັກຂອງເຮົາເອງນີ້ແຫຼະເນາະ ເຈົ້າ. ວ້າວເນາະ ຂໍສຽງຕົບມືໃຫ້ເອື້ອຍໆທັງສາມທ່ານແດ່. ຖືວ່າເປັນ panel discussion ທີ່ວ່າມີຄວາມໝາຍຫຼາຍເນາະ ສຳລັບຜູ້ເຂົ້າຮ່ວມຂອງເຮົາໃນມື້ນີ້. ຫວັງວ່າທຸກຄົນເນາະຈະໄດ້ເຄັດລັບ ແລະກະທັກສະໃໝ່ໆ ກັບໄປພັດທະນາຢູ່ບ້ານໄດ້ເລີຍເນາະ. ໂດຍສຸດທ້າຍນີ້ເນາະ ແອມຂໍເປັນຕົວແທນຂອງທາງ Star Innovation ໃນການຂໍຂອບໃຈມາຍັງເອື້ອຍໆທັງສາມທ່ານ ທີ່ວ່າເສຍສະຫຼະເວລາມາຮ່ວມ panel discussion ຂອງເຮົາໃນມື້ນີ້. ຂອບໃຈຫຼາຍ ໆ. ໂດຍ ຂອບໃຈທຸກຄົນທີ່ຮັບຟັງນຳເດີ ແລະເຮົາຍັງມີ session ຕໍ່ໄປ ດຽວເປັນຈັ່ງໃດເຮົາຖ້າຕິດຕາມນຳກັນຕື່ມ. ຂອບໃຈ. ໂດຍ ດຽວເຮົາຂໍເອື້ອຍໆທັງສາມຄົນຖ່າຍຮູບນຳກັນກ່ອນ. ໂດຍ ແມ່ນ.